ສະບາຍດີທຸກທ່ານ ສະບາຍດີ. ຂ້າພະເຈົ້າ ທົງໄຊ ປຣີຊາ ເພັດເມືອງລາວ ເປັນ CEO ຂອງບໍລິສັດ PML 2020 ທຸກທ່ານ. ມື້ນີ້ເຮົາມາພົບກັນເຊັ່ນເກົ່າເຊັ່ນເຄີຍເນາະ ຢູ່ໃນໜ້າໄລຟ໌ຂອງເພຈຫຼັກຂອງບໍລິສັດເລີຍ ເພຈຂອງບໍລິສັດເພັດເມືອງລາວ 2020 ຈຳກັດ. ນີ້ເຮົາກໍຊິເວົ້າເຖິງຂັ້ນຕອນການຈູງໃຈ ຫຼືວ່າຂັ້ນຕອນການພາເຂົາເຮັດ ຫຼືວ່າການເຈລະຈາຕ່າງໆເນາະ ເຮົາຊິຈູງໃຈຄົນຈັ່ງໃດເນາະ ໃຫ້ປະສົບຄວາມສຳເລັດ. ເມື່ອວານເຮົາຄຸຍກັນເລື່ອງການຈູງໃຈເນາະ ເນາະ ມື້ນີ້ກໍຊິເວົ້າເຖິງການຈູງໃຈເຊັ່ນເກົ່າເຊັ່ນເຄີຍ ເອົາຄວາມຮູ້ມາຝາກຕ້ອນໃຫ້ທຸກທ່ານໄດ້ເອົາໄປນຳໃຊ້ ເພາະວ່າເວລາເຮົາຊິໄປຄຸຍກັບຄົນ ສຳຄັນທີ່ສຸດແຫຼະ ເຂົາຈະມານຳເຮົາຫຼືບໍ່ມາ ມັນຂຶ້ນກັບວ່າເຂົາຍອມຮັບເຮົາສ່ຳໃດເນາະ. ທ່ານເອົາຄວາມຮູ້ນີ້ໄປໃຊ້ເດີ ກໍຄືເຂົາຍອມຮັບເຮົາສ່ຳໃດ ເຂົາເຊື່ອໝັ້ນເຮົາສ່ຳໃດ. ຂະໜາດຂອງການຍອມຮັບກໍຄືເປັນຂະໜາດຂອງເງິນ ໃຫ້ເຂົ້າໃຈເດີ ໃຫ້ເຂົ້າໃຈວ່າເຮັດທຸລະກິດເຄືອຂ່າຍທີ່ເຮົາເຮັດກ່ຽວກັບຄົນເດີທ່ານ ເຮົາຕ້ອງເຮັດກັບຄົນໃຫ້ເປັນ. ຄັນເຮົາຂາຍຂອງຊື່ໆນີ້ແມ່ນເດີທ່ານ ຖ້າເຮົາຂາຍຂອງຊື່ໆ ຊື້ມາຂາຍໄປຊື່ໆນີ້ ເຮົາອາດຈະເຮັດຫຍັງກໍໄດ້ ເວົ້າຫຍັງກໍໄດ້ເນາະ ເວົ້າຫຍັງກໍໄດ້ແລ້ວກໍຈົບ ເປັນລູກຄ້າຊື້ໆໆແລ້ວກໍແລ້ວ ອັນນັ້ນເອີ້ນວ່າເຮົາເປັນນັກຂາຍ ຂາຍແລ້ວກໍຈົບ. ແຕ່ຖ້າວ່າເຮົາຊິມາເຮັດເປັນທຸລະກິດເຄືອຂ່າຍ ຈະດູແລຄົນ ບໍລິຫານຄົນໃຫ້ເຕີບໂຕນີ້ນະ ສ້າງທີມໃຫ້ເຕີບໂຕຕ່າງໆ ເຮົາຕ້ອງເຮັດກັບຄົນ. ສະນັ້ນ ຄັນເຮັດກັບຄົນນີ້ ມັນຕ້ອງມີຄວາມຫຼາກຫຼາຍ ເຂົາຕ້ອງມີຄວາມເຊື່ອໝັ້ນເຮົາ ເຂົາຕ້ອງມີຄວາມສັດທາເຮົາ ເຂົາຕ້ອງມີການຍອມຮັບເຮົາ. ຖ້າເຂົາບໍ່ຍອມຮັບເຮົາ ບໍ່ເຊື່ອໝັ້ນເຮົາ ບໍ່ສັດທາເຮົາຈັ່ງຊີ້ນະ ທຸລະກິດມັນກໍໄປບໍ່ໄດ້ເນາະ. ເພາະຢ່າລືມວ່າເຮົາຊິມີເງິນແບບ passive income ມັນຕ້ອງມີຄົນຈຳນວນມາກສົມຄວນໃຕ້ອົງກອນເຮົາວ່າຊັ້ນຊະ. ເພາະວ່າຫຍັງ? ເພາະວ່າເງິນມັນມານຳຄົນເນາະ. ຖ້າເຮົາມີຄົນຫຼາຍໃຕ້ອົງກອນ ມີຄົນຫຼາຍຢູ່ໃນທີມ ມີຄົນຫຼາຍເປັນວຽກເປັນງານ ສາມາດທຳງານໄດ້ຊີ້ນະ ເງິນທອງມັນກໍເຂົ້າມາຫຼາກຫຼາຍເນາະ. ໂຕນີ້ໃຫ້ເຂົ້າໃຈເນາະ ເງິນທອງມັນກໍມາຫຼາກຫຼາຍ. ສະນັ້ນ ໂຕນີ້ນີ້ ສິ່ງທີ່ເຮົາຕ້ອງເຮັດເນາະ ເພື່ອຈະດຶງດູດຄົນເຂົ້າມາ ຍິ່ງຍຸກຄູ່ມື້ເປັນຍຸກຂອງໂລກອອນລາຍ ຫຼືວ່າເຮັດທຸລະກິດແບບໃສ່ເຮືອນຂອງເຮົາເອງເປັນອອບຟິດນະ ເຮົາຕ້ອງເຮັດກັບຄົນ ຕ້ອງເອົາສິນຄ້າໄປນັ່ງຄຸຍກັບຄົນ ເອີ້ນວ່າຂາຍຕົງເນາະ ນຳສິນຄ້ານີ້ໄປຄຸຍກັບຄົນແຕ່ລະເຮືອນ ແຕ່ລະຊານ ແຕ່ລະບ່ອນ ແຕ່ລະທີ່ນະ. ສະນັ້ນ ເຮົາຊິໄປຄຸຍກັບເຂົາ ເຂົາຊິເປີດໃຈມາຮ່ວມງານນຳເຮົາ ຫຼືຊິເປີດໃຈມາຊື້ຂອງ ຫຼືເປັນລູກຄ້າ ຫຼືມາໃນລັກສະນະໃດກໍຕາມ ເຂົາກໍຕ້ອງເລີ່ມຕົ້ນຈາກການເຊື່ອໝັ້ນໃນຕົວເຮົາ ຍອມຮັບໃນຕົວເຮົາເດ້ ສັດທາໃນຕົວເຮົາ. ສະນັ້ນ ໃຫ້ສັງເກດເບິ່ງວ່າ ຖ້າເຮົາມີແບບບົດບາດໃນສັງຄົມ ຫຼືອາດຈະເຄີຍເຮັດຫຍັງສຳເລັດມາກ່ອນແລ້ວ ຫຼືອາດຈະມີບາລະມີເກົ່າໆ ທີ່ເຮົາເຄີຍພາເຂົາເຮັດ ພາເຂົາທຳໃນທຸລະກິດເກົ່າໆໃນອະດີດ ເຮັດໃຫ້ເຂົາໄດ້ກຳໄລ ເຮັດໃຫ້ເຂົາບໍ່ເຈັງ ເຮັດໃຫ້ເຂົາແບບບໍ່ຂາດທຶນຫັ້ນນະ ເຂົາກໍຊິເຊື່ອໝັ້ນຕົວເຮົາວ່າ ເອີ ຂໍແຕ່ລາວພາໄປ ຂ້ອຍໄປໄດ້ທຸກບ່ອນນັ້ນແຫຼະ ເພາະວ່າເຄີຍໄປນຳລາວແລ້ວບໍ່ຂາດທຶນ ມັນມີແຕ່ໄດ້ ເຖິງວ່າກຳໄລບໍ່ຫຼາຍ ແຕ່ມັນກໍໄດ້ຫັ້ນນະ. ຄັນແບບນີ້ນີ້ທຸກທ່ານ ຖ້າທ່ານມີບາລະມີເກົ່າແບບນີ້ເນາະ ສະແດງວ່າເຂົາຍອມຮັບທ່ານໃນຕົວທ່ານແລ້ວເດ້ ເຂົາເຄີຍເຊື່ອໝັ້ນໃນຕົວທ່ານແລ້ວ. ຄັນແບບນີ້ທ່ານໄປຊວນເຂົາ ຍາມໃດເຂົາກໍມານຳ ຍາມໃດເຂົາກໍມານຳ. ຄືຍົກຕົວຢ່າງຄືຕົວຂອງຂ້າພະເຈົ້າເອງນີ້ເນາະ ເວລາທີ່ຂ້າພະເຈົ້າໄປເຮັດທຸລະກິດຈັ່ງຊີ້ເນາະ ກໍຄືຂ້າພະເຈົ້ານີ້ໄປຊວນໃຜເຮັດທຸລະກິດ ເຂົາກໍເຮັດນຳ ເຂົາກໍໄປນຳ ເຂົາກໍເດີນນຳ. ເພາະຫຍັງ? ເພາະເຂົາມີຄວາມເຊື່ອໝັ້ນວ່າ ຄັນເຮັດນຳອາຈານທົງນີ້ບໍ່ຂາດທຶນເນາະ ບໍ່ຂາດທຶນ ລາວພາເຮັດພາໄດ້ ຈັ່ງໃດກໍໄດ້ກຳໄລ. ນີ້ຄືຈຸດດີເດ້ເນາະ ນີ້ຄືຈຸດດີ. ສະນັ້ນເຂົາກໍເລີຍມາໂດຍງ່າຍ. ສະນັ້ນຜູ້ໃດກໍຕາມທີ່ວ່າສັງຄົມຍອມຮັບແລ້ວເນາະ ຄົນອື່ນໆທີ່ເຄີຍຄົບຄ້າສະມາຄົມກັນມາ ເຂົາເຊື່ອໝັ້ນເຮົາແລ້ວຈັ່ງຊີ້ນະ ເວລາທ່ານໄປໃສ ທີມງານເຂົາຈະຊິໄປນຳເນາະ. ຂໍແຕ່ວ່າເຮົາບໍ່ເຄີຍເຮັດຫຍັງເປັນແບບດ່າງພ້ອຍ ເຮົາອາດຈະພາເລີກໃນທຸລະກິດເກົ່າໆ ກໍຍ້ອນມັນມີເຫດແລະຜົນຂອງມັນ ບໍ່ແມ່ນຢູ່ຊື່ກໍເລີກ ຂາດທຶນ ຕົວະກັນມາລົງທຶນ ແລ້ວກໍພາກັນໂຕນໜີຈັ່ງຊີ້ ມັນກໍບໍ່ແມ່ນເນາະ. ມັນມີເຫດມີຜົນຂອງມັນສົມຄວນໃນການເລີກຈັ່ງຊີ້. ເວລາເຮົາໄປເຮັດບໍລິສັດໃໝ່ ເຂົາກໍໄປນຳ ເພາະວ່າແຕ່ລະຄົນເຂົາຢາກມີລາຍໄດ້ ເຂົາຢາກມີເງິນທຸກທ່ານ. ສະນັ້ນ ຊ່ວງນີ້ເປັນໂອກາດເນາະ ບໍ່ຕ້ອງລໍຖ້າວ່າ ເອີຍ ໂຄວິດເຊົາຂ້ອຍຈັ່ງຊິເຮັດ ໂຄວິດຫາຍຈັ່ງຊິເຮັດ. ຖ້າມັນບໍ່ຫາຍເດທ່ານ ຖ້າມັນບໍ່ເຊົາເດນະ ຖ້າມັນບໍ່ຍອມເຊົາຈັກເທື່ອເດ ຊິເຮັດຈັ່ງໃດ? ສະນັ້ນ ຕອນນີ້ເຮົາເປັນຜູ້ນຳເນາະ ຄັນເປັນຜູ້ນຳນີ້ ເຮົາຕ້ອງສາມາດພາເຂົາເຮັດ ພາເຂົາທຳ ພາເຂົາເດີນ ໃນຂະນະທີ່ມັນມີວິກິດຈັ່ງຊີ້ນະ ດີທີ່ສຸດເລີຍເນາະ. ຖ້າເຮົາສາມາດທີ່ຈະພາເຂົາເດີນ ພາເຂົາເຮັດ ພາເຂົາທຳ ພາເຂົາຂັບເຄື່ອນນະ ເຂົາຊິເດີນນຳເຮົາໄດ້ແບບມີເງິນມີທອງຊີ້ນະ ເຂົາຍັງເຊື່ອໝັ້ນໃນຕົວເຮົາ. ເບິ່ງແມ້ຫົວໜ້າຂ້ອຍນີ້ ຂ້ອຍເຄີຍເຮັດກັບລາວມາກໍຫຼາຍຄ້າຍເດ້ ໄປນຳລາວກໍຫຼາຍບ່ອນ ຂະໜາດໂຄວິດລາວຍັງພາຂ້ອຍລອດຈັ່ງຊີ້ນະ. ຜູ້ອື່ນນີ້ມີໂຄວິດນີ້ຕາຍໝົດເລີຍ ໄປຕໍ່ບໍ່ໄດ້ ຂັບເຄື່ອນບໍ່ໄດ້ ແຕ່ວ່າໂຄວິດນີ້ປົກກະຕິ ໂອ້ຍ ຂ້ອຍຢູ່ປ່າຢູ່ສວນພຸ້ນ ຂ້ອຍບໍ່ໄດ້. ແຕ່ວ່າຫົວໜ້າຂ້ອຍນີ້ນະ ລາວຍັງພາຂ້ອຍນີ້ກ້າວຈາກແບບປ່າ ຈາກສວນ ມາຄ້າຂາຍທາງອອນລາຍໄດ້. ເລີ່ມຈາກຂ້ອຍບໍ່ເຄີຍຮູ້ຫຍັງເລີຍ ຂ້ອຍບໍ່ເຄີຍເປັນເລີຍ ເພິ່ນຍັງສາມາດດຶງ ດຶງ ຂ້ອຍພາເຮັດໄດ້ ຢາກໃຫ້ເຂົານີ້ຍອມຮັບເຮົາແບບນີ້ທຸກທ່ານເນາະ ແລ້ວເຂົາຈະບໍ່ຍອມໄປບ່ອນອື່ນເດັດຂາດເລີຍ ບໍ່ຍອມໄປນຳຜູ້ອື່ນເດັດຂາດເລີຍ. ຄົນເຮົານະ ຖ້າມີຄວາມຍອມຮັບກັນ ເຊື່ອໝັ້ນກັນ ສັດທາກັນແລ້ວນະ ເຮັດຢູ່ໃສເຂົາກໍໄປນຳເນາະ. ສະນັ້ນຕອນນີ້ລະບົບເຮົາຈຶ່ງແນ່ວແນ່ນະຕົງນີ້ເນາະ ເພັດເມືອງລາວຈຶ່ງແນ່ວແນ່ຕົງທີ່ວ່າ ເຮົາຕ້ອງອອກແບບລະບົບມາເຮັດໃຫ້ຄົນນີ້ສາມາດທີ່ຈະວ່າ ທີມງານທີ່ເຂົ້າມາແຕ່ລະຄົນໃຫ້ສາມາດໄປຊວນກັນງ່າຍ ໃຫ້ທ່ານນີ້ສາມາດໄປເອົາຄົນເຂົ້າມາໂດຍງ່າຍ ແລະເຂົ້າມາແລ້ວຕ້ອງໃຫ້ເຂົາເກີດຜົນປະໂຫຍດໂດຍງ່າຍ ແລະໃຫ້ເຂົາຮັກທ່ານອີກເນາະ. ລະບົບເຮົາຕ້ອງໃຫ້ເຂົາຮັກຕົວທ່ານອີກໃດເນາະ. ນັກເຄືອຂ່າຍເຊກອງ ໂອເຄ ສຸດຍອດ ສຸກນຳພາ ສອງຄົນນີ້ແມ່ນລູກທີມເກົ່າ ເຫັນບໍ່? ຄືລັກສະນະນີ້ແຫຼະ ຄືສຸກນຳພາ ເຫັນບໍ່? ອາດຈະເຄີຍເຮັດທຸລະກິດເຄືອຂ່າຍເກົ່າໆມາຫຼາຍຢ່າງ ແຕ່ວ່າສຸກນຳພາບໍ່ເຄີຍພາເຂົາຂາດທຶນ ສົມມຸດວ່າ ບໍ່ເຄີຍພາເຂົານີ້ຕົກຄອງ ແຕ່ອາດຈະພາເລີກນະ ມັນມີ ບໍ່ມີໃຜດອກທ່ານທີ່ບໍ່ເຄີຍເລີກອັນເກົ່າ ມັນອາດຈະມີປັດໄຈຫຼາຍໆຢ່າງເນາະ ອາດຈະມັນໄກ ມັນຊິເຮັດໃຫ້ແບບວ່າທີມງານຂາດທຶນ ມັນຊິເຮັດໃຫ້ມັນລົ້ມເຫຼວໄປອີກຫຼາຍຢ່າງຫັ້ນນະ. ສະນັ້ນສຸກນຳພາເຫັນໂອກາດ ແລ້ວກໍ ແຕ່ວ່າເຮົາຍັງພາເຂົານີ້ ຍັງບໍ່ເຄີຍຂາດທຶນຢູ່ ສະແດງວ່າເວລາສຸກນຳພາພາໄປເຮັດຫຍັງ ພາໄປເດີນຫຍັງ ເຂົາກໍເດີນນຳ. ສະນັ້ນເອົາມາເຂົ້າສູ່ເພັດເມືອງລາວນີ້ເປັນໂອກາດທີ່ດີສຸດໆທຸກທ່ານ ເພາະວ່າມັນເປັນໂອກາດທີ່ຈະເຮັດໃຫ້ທ່ານນີ້ນະ ສາມາດໄປບອກຕໍ່ພີ່ຕໍ່ນ້ອງ ຕໍ່ຄົນທີ່ຮັກ. ຖ້າເຂົາເຂົ້າມາແລ້ວ ເຂົາເດີນຕາມແຜນ ບໍ່ຕ້ອງຄິດຫຼາຍ ບໍ່ຕ້ອງຫຍຸ້ງຍາກນະ ແຄ່ພຽງເປີດບິນມາແລ້ວ ໄປແນະນຳຄົນເປີດບິນ ເຂົາກໍເຫັນເງິນແລ້ວເດ້. ພໍເຫັນເງິນໄປປຶບແລ້ວ ເຂົາກໍຊິຍ້ອງອີກ ໂອ້ ສຸກນຳພາພາຂ້ອຍເຮັດ ຄັນວ່າບໍ່ຍ້ອນສຸກນຳພາຊວນມານີ້ ຂ້ອຍຄືຊິບໍ່ມ່ວນໃນໃຈຂະໜາດນີ້ ເຫັນບໍ່? ສະນັ້ນເຮົາຕ້ອງ ລະບົບຈຶ່ງອອກແບບມາຊ່ວຍກັນເນາະ ໃຫ້ທຸກທ່ານນີ້ແບບສາມາດທີ່ຈະສ້າງບາລະມີກັບຄົນອື່ນອີກຕໍ່ໆໄປ. ເຮົາສ້າງມາແບບນີ້. ສະບາຍດີທ່ານ ສະບາຍດີ. ຂ້າພະເຈົ້າ ທົງໄຊ ປຣີຊາ ເພັດເມືອງລາວ ເປັນ CEO ຂອງບໍລິສັດ PML 2020 ທຸກທ່ານ. ມື້ນີ້ເຮົາມາພົບກັນເຊັ່ນເກົ່າເຊັ່ນເຄີຍເນາະ ຢູ່ໃນໜ້າໄລຟ໌ຂອງເພຈຫຼັກຂອງບໍລິສັດເລີຍ ເພຈຂອງບໍລິສັດເພັດເມືອງລາວ 2020 ຈຳກັດ. ເຮົາຄຸຍກັນ ມື້ນີ້ເອົາຄວາມຮູ້ດີໆທຸກທ່ານ. ທຸລະກິດເນາະທ່ານເນາະ ບໍ່ມີຫຍັງໝັ້ນຄົງທໍ່ການຄ້າຂາຍທີ່ຈັບຕ້ອງໄດ້. ສິ່ງໃດກໍຕາມທີ່ຖ້າເຮົາຄິດວ່າມັນງ່າຍໆ ລາຍໄດ້ມັນຈະໜ້ອຍສະເໝີ ຈຳໄວ້ທຸກທ່ານ. ຖ້າເຮົາຄິດວ່າງ່າຍໆຊີ້ນະ ຢາກເຮັດແນວງ່າຍໆ ບໍ່ຢາກເຮັດແນວຫຍຸ້ງຍາກ ມັນບໍ່ໝັ້ນຄົງທ່ານ ເພາະວ່າຄັນສິ່ງໃດເຮົາງ່າຍ ຄູ່ແຂ່ງມັນກໍຫຼາຍເນາະ. ສິ່ງໃດງ່າຍໆ ຈົນບໍ່ຕ້ອງອອກແຮງງານເລີຍນີ້ ມັນກໍຄູ່ແຂ່ງມັນກໍຫຼາຍ. ຖ້າມັນງ່າຍໂພດ ງ່າຍໂພດອີ່ຫຼີເນາະ ມັນກໍບໍ່ມີໃຜເຊື່ອ ເພາະເຂົາຄິດວ່າໃນໂລກນີ້ມັນບໍ່ມີຫຍັງງ່າຍຂະໜາດນັ້ນ. ຢ່າລືມວ່າທຸກຢ່າງເນາະ ມັນຕ້ອງສົມເຫດສົມຜົນ. ຄືຢ່າງເຮົາຊິລວຍນີ້ ຖ້າມັນມອງວ່າທຸລະກິດນີ້ ເບິ່ງມັນຍາກຢູ່ ແຕ່ມັນພໍຮຽນຮູ້ໄດ້ນະ ທ່ານຕັດສິນໃຈໄປເຮັດຕົວນັ້ນດີກວ່າເນາະ. ມັນຍາກຢູ່ ເບິ່ງຄືຍາກທຸກທ່ານ ແຕ່ວ່າມັນຍັງຮຽນຮູ້ໄດ້. ທ່ານເຮັດໂລດ ຄືຢ່າງເພັດເມືອງລາວນີ້ນະ ມັນບໍ່ໄດ້ຍາກຈັ່ງນີ້ທ່ານ ເພາະວ່າສິ່ງຍາກໆ ຂ້າພະເຈົ້າຕັດອອກໝົດແລ້ວເນາະ ຕັດອອກໝົດແລ້ວ ເຫຼືອແຕ່ຄວາມງ່າຍ. ແຕ່ສ່ວນທີ່ວ່າງ່າຍຫັ້ນກໍຄື ທ່ານຫາງ່າຍກວ່ານີ້ບໍ່ໜ້າຈະມີແລ້ວໃດ ບໍ່ໜ້າຈະມີແລ້ວທ່ານ ບໍ່ໜ້າຈະມີແລ້ວ. ຂ້າພະເຈົ້າຄິດວ່າສິ່ງທີ່ສ້າງຢູ່ນີ້ງ່າຍສຸດ ເພາະຂ້າພະເຈົ້າພະຍາຍາມໃຫ້ມັນງ່າຍສຸດ ແຕ່ວ່າງ່າຍບໍ່ໃຫ້ຄົນອື່ນກັອບປີ້ໄດ້ອີກໃດ. ບໍ່ແມ່ນງ່າຍເຖິງຂະໜາດວ່າທ່ານເອົາໄປເລົ່າຕໍ່ໃສ່ບໍລິສັດອື່ນກັອບປີ້ແລ້ວບໍ່ພໍໄດ້ເສີຍ ບໍ່ໄດ້ທຸກທ່ານ. ສະນັ້ນ ໄອ້ທີ່ມັນຍາກຢູ່ຄູ່ມື້ນີ້ເຮົາບໍ່ເຂົ້າໃຈເນາະ ມັນຍາກເພາະເຮົາບໍ່ເຂົ້າໃຈ. ຖ້າເຮົາເຂົ້າໃຈບໍ່ໄດ້ ມັນຊິງ່າຍທັນທີ. ສະນັ້ນ ໂຕນີ້ສິ່ງທີ່ຕ້ອງແກ້ ບໍ່ແມ່ນແກ້ທີ່ບໍລິສັດ ແກ້ທີ່ເຮົາບໍ່ເຂົ້າໃຈ. ຊິເຮັດຈັ່ງໃດ? ເຮົາຕ້ອງສຶກສາໃຫ້ເຂົ້າໃຈແຄ່ນີ້ເອງ. ຫຼັງຈາກນັ້ນມັນກໍຊິງ່າຍ. ສະນັ້ນ ບໍລິສັດບໍ່ເຮັດໃຫ້ມັນງ່າຍເຖິງຂະໜາດວ່າໃຜສອຍເອົາກໍໄດ້ ຊິກໍບໍ່ໄດ້ເດ້. ເພາະວ່າຂ້າພະເຈົ້າກໍມີສັດຕູເໝືອນກັນ ຂ້າພະເຈົ້າກໍມີຄູ່ແຂ່ງເໝືອນກັນ. ສະນັ້ນ ຂ້າພະເຈົ້າບໍ່ຢາກໃຫ້ຄົນອື່ນມາກັອບປີ້ ແລ້ວກໍມາກັດຄໍເຮົາອີກເທື່ອໜຶ່ງ ບໍ່ໄດ້. ລະບົບເຮົາຈຶ່ງບໍ່ໃຫ້ເຂົາມອງປຶບແລ້ວເຂົ້າໃຈໂລດ ບໍ່ ມັນຕ້ອງໄດ້ຮຽນຮູ້ ຕ້ອງໃຫ້ລຶກຊຶ້ງທຸກທ່ານເນາະ. ຂະໜາດຂອງລາຍໄດ້ຈະເທົ່າກັບຂະໜາດຂອງຄວາມເຂົ້າໃຈຂອງເຮົາ. ຫຼາຍຄົນເດວ່າ ຂ້ອຍຮູ້ແລ້ວ ຂ້ອຍຈັກແລ້ວ ຂ້ອຍເຂົ້າໃຈແລ້ວ. ຫຼາຍຄົນກໍຊິເປັນຈັ່ງຊີ້ທຸກທ່ານ ເວລາທ່ານໄປຄຸຍ ເອີຍ ຈັກແລ້ວນະ ຮູ້ແລ້ວນະ ເຂົ້າໃຈແລ້ວນະ. ຫຼາຍຄົນຊິວ່າຈັ່ງຊີ້ ແຕ່ໃຫ້ຈຳໄວ້ວ່າ ຄຳວ່າເຂົ້າໃຈແລ້ວນີ້ ທິດສະດີເນາະ ຄວາມໝາຍຂອງຄຳວ່າເຂົ້າໃຈແລ້ວ ຄືຜູ້ທີ່ເຂົ້າໃຈຈິງໆນັ້ນ ຄືຜູ້ທີ່ສາມາດອະທິບາຍເລື່ອງທີ່ຫຍຸ້ງຍາກຊັບຊ້ອນ ໃຫ້ຜູ້ອື່ນສາມາດເຂົ້າໃຈໄດ້ພາຍໃນ 5 ນາທີ ເຂົາຈຶ່ງເອີ້ນວ່າຄົນເຂົ້າໃຈ. ແຕ່ຖ້າວ່າເຂົ້າໃຈແລ້ວ ຈັກແລ້ວ ແຕ່ຖາມຫຍັງກໍບໍ່ຈັກ ຈັກແລ້ວ ເອີ ເອີ ອາ ສະແດງວ່າບໍ່ແມ່ນ ບໍ່ໄດ້ເຂົ້າໃຈຫຍັງເລີຍ ເຫັນບໍ່? ສະນັ້ນຄົນທີ່ເຂົ້າໃຈຈິງໆ ຄືຄົນທີ່ສາມາດອະທິບາຍເລື່ອງທີ່ຊັບຊ້ອນຫຍຸ້ງຍາກ ໃຫ້ຜູ້ອື່ນທີ່ນັ່ງຟັງເຮົານີ້ເຂົ້າໃຈໄດ້ພາຍໃນ 5 ນາທີ ເຂົາເອີ້ນວ່າຄົນເຂົ້າໃຈຈິງ. ສະນັ້ນ ຄັນຈະບອກວ່າຕົວເອງຮູ້ແລ້ວ ຈັກແລ້ວ ເຂົ້າໃຈແລ້ວ ທ່ານຕ້ອງສາມາດອະທິບາຍໄດ້ວ່າສິ່ງທີ່ເວົ້າຢູ່ຫັ້ນ ມັນຕ້ອງອະທິບາຍມາເບິ່ງວ່າຈະເຂົ້າໃຈວ່າແນວໃດ. ຄັນອະທິບາຍມາ ເອີ ເອີ ອາ ອາ ເວົ້າໄປເລີຍ ກໍບໍ່ທັນເຂົ້າໃຈ. ເຈົ້າຕ້ອງສາມາດເວົ້າໄດ້ຈົນໝູ່ເຂົ້າໃຈຄືກັນກັບເຈົ້າຮູ້ສຶກ ເຂົາເອີ້ນວ່າຄົນເຂົ້າໃຈ. ສະນັ້ນ ເຮົາຊິມີເງິນຫຼາຍໜ້ອຍສ່ຳໃດ ລາຍໄດ້ສ່ຳໃດ ມັນຂຶ້ນກັບວ່າເຮົາເຂົ້າໃຈມັນສ່ຳໃດເນາະ ເຮົາເຂົ້າໃຈສ່ຳໃດ. ສະນັ້ນເນາະ ຄືຢ່າງລະບົບເຮົານີ້ເໝືອນກັນ ທ່ານຊິເຂົ້າມາ ມັນກໍບໍ່ເຖິງຂະໜາດວ່າຍ່າງຜ່ານກໍຊິເຂົ້າໃຈ ມັນກໍບໍ່ແມ່ນຂະໜາດນັ້ນ. ເພາະວ່າຄັນມັນເຂົ້າໃຈງ່າຍຂະໜາດນັ້ນ ຂ້າພະເຈົ້າກໍສ່ຽງຕໍ່ການກັອບປີ້. ສະນັ້ນ ຂ້າພະເຈົ້າກໍອອກແບບລະບົບບໍລິສັດມາ ເພື່ອບໍ່ໃຫ້ຄົນອື່ນນີ້ກັອບປີ້ໄດ້ເຊັ່ນດຽວກັນ. ສະນັ້ນ ຂ້າພະເຈົ້າກໍຈຶ່ງເນັ້ນໃນການສອນສະເພາະທີມງານເຮົາ ສອນຕັ້ງແຕ່ຄົນຊິເອົາຈິງເອົາຈັງ ສອນຕັ້ງແຕ່ຄົນທີ່ເປັນເລືອດເນື້ອເຊື້ອໄຂຂອງເພັດເມືອງລາວ ທີ່ຈະຢາກໄດ້ ຢາກດີ ຢາກມີເງິນ ຢາກຂັບເຄື່ອນ ບໍ່ແມ່ນໃຜມາແລ້ວກໍໄດ້ໄປໝົດ ບໍ່ໄດ້. ເໝືອນຂ້າພະເຈົ້າໄລຟ໌ສົດນີ້ເໝືອນກັນ ເຂົ້າມາທຳອິດໄດ້ 10-20 ນາທີນີ້ ທ່ານບໍ່ໄດ້ຄວາມຮູ້ດອກ ຈະເວົ້າເລື່ອງສິນຄ້າ ເວົ້າເລື່ອງແນວອື່ນໄປກ່ອນ. ເພາະວ່າຫຍັງ? ເພາະຂ້າພະເຈົ້າກໍປ້ອງກັນວ່າ ຄົນເນຍ ເວລາເຂົາຕັ້ງໃຈຈິງໆ ເນາະ ເວລາຂ້າພະເຈົ້າໄປລົງຢູທູບຫຍັງກໍຕາມນີ້ ຄົນຕັ້ງໃຈເຂົາຈະເບິ່ງຈົນຈົບ ເພື່ອສຶກສາອັນໃດເປັນຄວາມຮູ້. ແຕ່ຄົນທີ່ເຂົ້າມາໃຫ້ໝູ່ຍ້ອງ ຄົນທີ່ເຂົ້າມາໃຫ້ເຂົາຮູ້ຈັກວ່າເພິ່ນສຳຄັນ ຄົນທີ່ເຂົ້າມາພໍນີ້ ເຂົາຈະເຂົ້າມາບໍ່ພໍ 10-20 ນາທີດອກ ເຂົາກໍໜີ. ເຂົາບໍ່ໄດ້ຕັ້ງໃຈຂະໜາດນັ້ນນະ ຄົນນັ້ນນະ. ສະນັ້ນ ຄົນໃດທີ່ເຂົາຕັ້ງໃຈຈິງໆ ເຂົາກໍໄດ້ທຸກທ່ານ ບໍ່ມີບ່ອນໃດດອກ ໄດ້ໝົດເນາະ. ສະນັ້ນ ລະບົບເຮົາກໍເໝືອນກັນເນາະ ກໍຄືວ່າຄົນເຂົ້າມາມັນຫຼາຍ ເປັນຮ້ອຍ ເປັນ 400-500 ເປັນພັນເນາະ. ເຂົ້າມາກ່ອນທ່ານກໍມີບັກຫຼາຍໜຶ່ງນະ ເຂົ້າມາມີແຕ່ຄົນເກັ່ງໆເບິດແຫຼະ ແຕ່ວ່າກໍໄປໃສບໍ່ໄດ້ ຮອດໃສບໍ່ໄດ້. ຄັນຢູ່ເພັດເມືອງລາວແລ້ວຍັງບໍ່ເປັນເງິນເປັນທອງຢູ່ ທ່ານຢ່າຄາດຫວັງໄປເຮັດບ່ອນອື່ນເຖາະທ່ານ ຍາກ ຍາກແຮງນະ ຍາກແຮງເນາະ ໃຫ້ເຂົ້າໃຈໄດ໋. ຄັນຢູ່ເພັດເມືອງລາວນີ້ນະ ຍັງບໍ່ເປັນເງິນເປັນທອງຢູ່ ຍັງເຮັດເອົາເງິນເຂົ້າກະເປົາເຈົ້າຂອງບໍ່ທັນໄດ້ນີ້ນະ ຂ້າພະເຈົ້າຄິດວ່າ ໂອ້ ຈົບແລ້ວເດ້. ຂ້າພະເຈົ້າຈຶ່ງບໍ່ຄ່ອຍເວົ້າກັບຄົນຫຼາຍຄວາມປານໃດຄຸມື້ນີ້ນະ ມີແຕ່ເບິ່ງ ບາງຄົນຂ້າພະເຈົ້າເບິ່ງ ຂໍອະນຸຍາດເວົ້າຕົງໆເນາະ ເບິ່ງຊານດັງກໍຮູ້ວ່າຊິລອດສ່ຳໃດນະ ແລ້ວກໍຍັງຊິໄປເວົ້າ ໂອ້ຍ ບໍລິສັດນັ້ນກໍຈະໄປໂລດ ຄັນທັກຂ້ອຍແຮ່ງໄປກ່ອນເຈົ້າເນາະ. ຂ້ອຍຈັກຢູ່ ບໍ່ແມ່ນຂ້ອຍບໍ່ຈັກ ເພາະວ່າກ່ອນຂ້ອຍຊິມາເປີດບໍລິສັດເພັດເມືອງລາວນີ້ ຂ້ອຍເຮັດມາຈັກຄ້າຍ ຈັ່ງວ່າ ບໍ່ແມ່ນຂ້ອຍເປັນຄົນຢາກໄດ້ທຸລະກິດແລ້ວມາເຮັດ ບໍ່ແມ່ນເດ້. ຄັນເຮົາບໍ່ເກັ່ງກັບມັນ ເຮົາຄຸມທຸລະກິດເຄືອຂ່າຍບໍ່ໄດ້ເດ້ທ່ານ. ຄັນເຮົາບໍ່ເກົາກັບມັນແລ້ວ ເຮົາມາຄຸມທຸລະກິດເຄືອຂ່າຍບໍ່ໄດ້ເດ້ທ່ານ. ຂະໜາດວ່າຕົວເຮົາເອງໄປສະໝັກບໍລິສັດອື່ນຍັງບໍ່ໄດ້ ສ້າງທີມຍັງບໍ່ເກີດ ເຮັດຫຍັງກໍບໍ່ໄດ້ ຊິມາເຮັດບໍລິສັດໄດ້ຈັ່ງໃດທ່ານ? ເໝືອນກັບຂ້າພະເຈົ້ານີ້ແຫຼະ ມາເຮັດບໍລິສັດເອງ ມາເປັນເຈົ້າຂອງເອງ ກໍຍ້ອນວ່າຂ້າພະເຈົ້າກໍໝັ້ນໃຈຕົວເອງແລ້ວວ່າເກົາພໍແລ້ວ ເກົາຈົນແບບຄ້າຍອື່ນກໍເອີ້ນວ່າໄຮ້ທຽມທານແລ້ວນະ. ຄັນວ່າໄຮ້ທຽມທານ ຫາຄົນທຽມທານຂອງຂ້າພະເຈົ້າກໍຄືວ່າຍາກແລ້ວ ຈຶ່ງຕັດສິນໃຈມາເຮັດທຸລະກິດຂອງຕົວເອງ ໃນທ່າມກາງທີ່ວ່າຄົນລາວມີໜ້ອຍສຸດເລີຍ. ເປັນຫຍັງເຂົາຈັ່ງບໍ່ເຮັດ? ເພາະເຂົາບໍ່ເຫັນຄຸນຄ່າຂອງທຸລະກິດແບບນີ້ດອກ ເພາະວ່າເຂົາບໍ່ເຄີຍມີ ບ້ານເຮົາບໍ່ເຄີຍມີ ບໍ່ເຄີຍໄດ້ ແລ້ວມັນມີໃຜແດ່ທີ່ເຮັດທຸລະກິດຈິງຈັງ ແລ້ວກໍສຳເລັດ? ບ້ານເຮົາມັນບໍ່ມີ ວ່າຊັ້ນ ໜ້ອຍແຮງ. ມີແຕ່ເອົາທຸລະກິດຕ່າງປະເທດມາເຮັດນະ ເພາະວ່າພໍໄດ້ແບບໃຫ້ເຂົາຍ້ອງໃຫ້ເຂົາຊົມເທົ່ານີ້ເອງ ແຕ່ວ່າມັນບໍ່ໄດ້ເຮັດລັກສະນະຂອງການແບບວ່າໃຫ້ກັນຈິງໆນະ. ສະນັ້ນຂ້າພະເຈົ້າຈຶ່ງວ່າ ໂອ້ ບໍ່ໄດ້ ຂ້າພະເຈົ້າຕ້ອງບໍ່ເຮັດກັບເຂົາລະ ມີແຕ່ວ່າເຮົາມາເປີດເຈົ້າຂອງເອງ ເປີດຄ້າຍເອງ ເປີດບໍລິສັດເອງ ແລ້ວກະເຮົາເຮັດກັບຄົນທີ່ເຊື່ອໝັ້ນກັນ ເຮັດກັບຄົນທີ່ຢາກໄດ້ ເຮັດກັບຄົນທີ່ຢາກມີ. ຄົນຢາກໄດ້ຢາກມີນີ້ບໍ່ຕ້ອງຄິດວ່າເຮັດເກັ່ງເລີຍດອກ ຄົນເຂົາຊິຫາວິທີເອງທຸກທ່ານ. ແຕ່ລະຄົນນັ້ນນະ ເວລາເຂົາຢາກໄດ້ຢາກດີຢາກມີ ເຂົາຊິຫາວິທີຂອງເຂົາເອງວ່າຊິຮຽນຮູ້ຈັ່ງໃດ. ໄດ້ຍິນບໍ່ ຄຳທີ່ເຂົາບອກວ່າ ຄົນເຮົານີ້ເວລາມີຄວາມຢາກຈິງໆນັ້ນ ຄູອາຈານຊິມາເອງ ຄູອາຈານຊິມາເອງ ໝາຍວ່າເຂົາຈະຫາຄູອາຈານເອງ ເຂົາຊິຖາມເອງດອກ ອັນນີ້ມັນຄືຫຍັງ ອັນນີ້ໄດ້ຈັ່ງໃດ ອັນນີ້ເປັນຈັ່ງໃດ ເຂົາຊິຫາເອງ. ບໍ່ແມ່ນຊິມານັ່ງຖ້າ ມື້ໃດນໍອາຈານຊິມາ ມື້ໃດນໍເຂົາຊິພາໄປຂາຍ ອັນນີ້ບໍ່ແມ່ນຄົນຢາກໄດ້ຈັ່ງຊັ້ນ ບໍ່ແມ່ນ ໄປຢູ່ໃສກໍບໍ່ລອດດອກ. ໃຜຊິມີເວລາກັບເຈົ້າປານໃດວ່າໄປ ຄັນເຂົາມີເວລາໄປ ເຂົາກໍໄປນຳຄົນອື່ນເນາະ ຊິໄປຫຍັງກັບເຈົ້າ ໄປນຳເຈົ້າໄປຂາຍໄດ້ບໍ່ເກີນ 5,000 ບາດ ເຂົາໄປນຳຄົນອື່ນໃຊ້ເວລາເທົ່າກັນ ເຂົາຂາຍໄດ້ເປັນ 50,000. ຄືບໍລິສັດໄປ ຄືຂ້າພະເຈົ້າໄປນີ້ ຂ້າພະເຈົ້າຊິໄປກັບໃຜ? ເອົາ ກໍໄປນຳຄົນທີ່ເຂົາເຈົ້າເຂົ້າໃຈ ໄປນຳຄົນທີ່ຜູ້ທີ່ຕັ້ງໃຈ ແລ້ວກໍເຂົ້າໃຈຢາກໄດ້ດີ ມັນຊິມີບຸກຄະລິກພົ້ນເດັ່ນຂຶ້ນມາດອກ ຄືມັນຊິມີຄຳຖາມຂໍ້ສົງໄສ ມັນຊິມີແນວຂອງເຂົາເອງດອກຫັ້ນນະ. ບໍ່ແມ່ນວ່າຊິມານັ່ງຖ້າ ໂອ້ ຖ້າຈານມາກ່ອນຈັ່ງຊິເຮັດ ແຕ່ບໍ່ໄດ້ກິນດອກທ່ານເດ້ ເຂົາບໍ່ໄດ້ຄິດເຖິງເຮົາປານນັ້ນດອກ ວ່າໄປ ເພາະວ່າແຕ່ລະມື້ວຽກກໍຍັງບໍ່ວ່າງເລີຍ. ວຽກຈົນລົ້ນມືແຫຼະ ວ່າຊັ້ນຊະ. ຊິໄປຄິດນຳອັນນີ້ມັນກໍຄິດບໍ່ໄດ້ເນາະ ກໍຢາກຄິດຢູ່ ມັນກໍຄິດບໍ່ໄດ້ ວຽກມັນຫຼາຍ ວ່າຊັ້ນຊະ. ສະນັ້ນກໍເລີຍບອກວ່າ ຖ້າເຮົາຢາກໄດ້ນີ້ນະ ຄັນເຮົາຢາກໄດ້ຢາກດີ ມີຄວາມຢາກໄດ້ເຖິງທີ່ສຸດແລ້ວ ຄົນມັນຊິຫາວິທີເອງ ຄູອາຈານຊິມາເອງທຸກທ່ານ ເພາະທ່ານຊິຫາ ກໍເໝືອນຂ້າພະເຈົ້າແຫຼະ ຢາກໄດ້ທຸລະກິດເນາະ ຢາກມີທຸລະກິດເປັນຂອງເຈົ້າຂອງ ຍັງອອກຈາກປະເທດລາວ ຈົນໄປຢູ່ປະເທດໄທ ໜີຈາກບ້ານຕັ້ງ 3 ປີ ໄປຮຽນຮູ້ທຸລະກິດ ໄປຮຽນຮູ້ ໃຜພາໄປ ບໍ່ມີ ຫາເອງ ຫາທາງໂທລະສັບມືຖື ພໍ້ແລ້ວກໍຕິດຕໍ່ໄປ ຫາສົນຫາເພິ່ງ ຂໍໄປຂ້າງໜ້າເລີຍ ຈັ່ງໄປໄດ້ທຸລະກິດມາເດ້ທ່ານ. ບໍ່ແມ່ນມີຄົນມາເຮັດພາທຳ ໂອ້ ບໍ່ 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 ຂ້າພະເຈົ້າກໍບໍ່ມັກອີກເນາະ. ກໍເລີຍວ່ານີ້ແຫຼະສາເຫດທີ່ເປັນຫຍັງຂ້າພະເຈົ້າຈຶ່ງມາເປັນເຈົ້າຂອງບໍລິສັດເອງ ກໍເພາະວ່າຄວາມຮູ້ນັ້ນເຮົາໄປຫາມາເອງ ບໍ່ມີຜູ້ໃດຢິບຍື່ນໃຫ້ເນາະ. ສະນັ້ນ ຂ້າພະເຈົ້າເລີຍເຊື່ອໝັ້ນວ່າ ຜູ້ໃດກໍຕາມ ຖ້າມີຄວາມຢາກໄດ້ ເຂົາຊິຫາຄູອາຈານເອງ. ກໍເໝືອນກັບຂ້າພະເຈົ້າໄດ້ໄປຫາເອງ ເຮັດເອງ ທາເອງ ກໍຈົນໄປຮູ້ມາ ແລ້ວກໍດີ້ນລົນເອົາເອງ ຂັບເຄື່ອນເອົາເອງ. ບັດພໍມັນມີມາໄດ້ ຄົນບ້ານເຈົ້າຂອງຖ້າທີ່ດູຖູກ. ວິທີເຮັດທຸລະກິດຂາຍ ທ່ານຢ່າຊິໄປຄິດນຳຄົນບ້ານເຈົ້າຂອງນະ ຢ່າໄປສົນໃຈ ເອົາມາເປັນລູກຄ້າພໍທ່ານ ເອົາມາເປັນລູກຄ້າພໍ ຄົນຂ້າງເຮືອນຂ້າງບ້ານນັ້ນ ໃຫ້ເຂົາຊື້ໃຫ້ເຮົາພໍ ບໍ່ຕ້ອງໄປຄິດວ່າ ເອີຍ ເອົາຄົນຂ້າງບ້ານ ໂອ້ຍ ມັນລວຍ ມັນລວຍແຕ່ເຫິງແລ້ວທ່ານ. ຄົນຄືເຮົາມັນມີໜຶ່ງຄົນ ໃນເບິດບ້ານມີໜຶ່ງຄົນ ກໍຄືເຮົາຫັ້ນແຫຼະ ທີ່ຄິດຕ່າງໝູ່. ສະນັ້ນ ວິທີເຮັດທຸລະກິດນີ້ ເຮົາຕ້ອງຝຶກຈາກການຫາລູກຄ້າບ້ານເຮົາກ່ອນ ບ້ານເຮົາກ່ອນເນາະ. ວິທີການຂະຫຍາຍສະມາຊິກຄືກັນ ວິທີຂະຫຍາຍສະມາຊິກທີ່ມາຂາຍຮ່ວມນີ້ນະ ຄົນອື່ນໃຫ້ໄປຫາບ້ານອື່ນມາຂາຍຮ່ວມ. ບ້ານເຮົາເອງນີ້ ເຂດເຮົາເອງນີ້ນະ ເປັນລູກຄ້າ. ຂະໜາດຂ້າພະເຈົ້າຢູ່ນີ້ນະ ຢູ່ຂ້າງອອບຟິດນີ້ ຢູ່ຂ້າງຫ້ອງການນີ້ ຄົນທີ່ເຂົາແຖວນີ້ ເປັນລູກຄ້າເຮົາໝົດ ບໍ່ເອົາຄົນມາຂາຍ ຂ້າພະເຈົ້າຂາດກຳໄລຄືກັນ. ຊື້ທຸກມື້ ວັນເສົານີ້ກໍມາເອົາ ວານນີ້ກໍມາເອົາ ມາຊື້ກັນຕະຫຼອດ ຄົນແຖວນີ້ ມີແຕ່ຄົນຊື້ເບິດ. ຂ້າພະເຈົ້າບໍ່ຊວນຄົນເດ້ ຂ້າພະເຈົ້າບໍ່ເຮັດເນາະ ເພາະວ່າຂ້າພະເຈົ້າມີປະສົບການໃນເຄືອຂ່າຍມາ 10 ກວ່າປີນີ້ ຂ້າພະເຈົ້າຮູ້ແລ້ວວ່າ ວິທີເຮັດທຸລະກິດຈິງໆ ຖ້າເຮົາຊິລ່ຳຊິລວຍເນາະ ຂ້າພະເຈົ້າແຝງຄວາມຮູ້ໄປນຳເດີ ທ່ານເບິ່ງເອົາ ກໍຄືເຮັດກັບຄົນທີ່ເຮົາບໍ່ຮູ້ຈັກ ທຸກທ່ານ ເຮັດກັບຄົນເຮົາບໍ່ຮູ້ຈັກ ເຮົາຈະມີຄຸນນະພາບງານຫຼາຍກວ່າ. ຢ່າເຮັດກັບຄົນທີ່ຮູ້ຈັກ ເພາະວ່າຖ້າເຮັດກັບຄົນຮູ້ຈັກຈິງໆຫັ້ນ ກໍຄືເຂົາບໍ່ສົນໃຈເຮົາດອກ ເຂົາຈະເປີດໃຈພຽງແຕ່ຊື້ນຳເຮົານີ້ ກໍຖືວ່າສຸດຍອດແລ້ວ. ຖ້າເຮົາໄປຂີ້ຄ້ານຂາຍອີກຈັ່ງຊີ້ ໂອ້ ແຮ່ງທຸລະກິດມັນແຮ່ງໄປບໍ່ໄດ້ແລ້ວເນາະ. ສະນັ້ນ ຄົນທີ່ເຮົາຮູ້ຈັກກັນຢູ່ແລ້ວນີ້ ຄືເປັນພີ່ເປັນນ້ອງ ເປັນປ້າເປັນລຸງ ເປັນອາເປັນນ້ານີ້ນະ ຄົນຂ້າງບ້ານຂ້າງເຮືອນນີ້ນະ ໃນໝູ່ບ້ານນີ້ກໍນີ້ນະ ຂາຍໃຫ້ເຂົາ ຂາຍໃຫ້ເຂົາຊັ້ນ ຂາຍໃຫ້ເຂົາ. ຢ່າລືມວ່າທຸລະກິດບໍ່ແມ່ນມາປຶບມັນຊິລວຍປັບເດ້ ມັນຕ້ອງໄດ້ດີ້ນລົນ ມັນຕ້ອງໄດ້ສູ້ຊົນ ມັນຕ້ອງໄດ້ເດີນ ມັນຕ້ອງໄດ້ເອົາຈິງເອົາຈັງເດ້. ແຕ່ຖ້າເຂົາບໍ່ເດີນ ບໍ່ຊົມ ບໍ່ເອົາຈິງ ບໍ່ເອົາຈັງນຳເຮົາ ເຂົາໂທດເຮົາເດ້ທ່ານ. ກູໄປນຳໝໍນີ້ແຫຼະເຈັງ ເຂົາໄປເວົ້າກັນກັບພີ່ກັບນ້ອງເຂົາເດ້ ນີ້ຂ້ອຍໄປນຳໝໍນີ້ແຫຼະ ບໍ່ໄດ້ເງິນ ໄປມື້ນີ້ລາວຊວນຂ້ອຍໄປ ທີ່ຂ້ອຍບໍ່ສົນໃຈ ລາວມາຕື້ຂ້ອຍໄປ ເອົາໄປມາເຮົາເປັນແພະຮັບບາບ ມັນຂາດທຶນເອງ ມັນເອົາເງິນໄປລ້ຽງຜູ້ສາວ ມັນເອົາເງິນໄປລ້ຽງຜູ້ບ່າວ ມັນເອົາເງິນໄປຜິດພີ່ຜິດນ້ອງຜິດຫຍັງເບິດ ມັນເອົາເງິນໄປໃຊ້ກິນເຫຼົ້າກິນເບຍ ລ້ຽງຄືນໃນຄວາມໜ້າໃຫຍ່ມັນ. ພໍມັນເຈັງມາ ມັນວ່າເປັນນຳເຮົາ ເຮົາຊວນ ແນ່ ບັດພໍ່ແມ່ມັນກໍມາຮ້າຍເຮົາແລ້ວບັດນີ້ ວ່າຄົນຮູ້ຈັກກັນແຕ່ນ້ອຍຈົນໃຫຍ່ ບໍ່ໜ້າຊິຕົ້ມກັນໄດ້ ມັນວ່າເຮົາໄປຕົ້ມລູກມັນ. ສະນັ້ນຂ້າພະເຈົ້າຈຶ່ງແບບວ່າ ໂອ້ຍ ບໍ່ໄຫວເນາະ ເປັນພີ່ເປັນນ້ອງ ເປັນປ້າເປັນລຸງ ເປັນອາເປັນນ້າ ບໍ່ ມີແຕ່ວ່າ ເຈົ້າຢາກໃຊ້ ເຈົ້າບໍ່ມາ ພໍໜ້າໃຜຂາຍຢ່າງດຽວ. ຂ້າພະເຈົ້າເມືອບ້ານເກີດ ຂ້າພະເຈົ້າຍັງຂາຍຢ່າງດຽວຄືກັນ. ຄົນນັ່ງຟັງປຶບ ຟັງຂ້າພະເຈົ້າ ເຂົາກໍຊື້ໝົດ ຊື້ຊ່ອຍກັນ ເອົາໄປໃຊ້ ແຕ່ບໍ່ຊວນເຮັດທຸລະກິດ ບໍ່ເອົາ ເຂົາຈະບໍ່ເອົາ. ສະບາຍດີທ່ານ ສະບາຍດີ. ຂ້າພະເຈົ້າ ທົງໄຊ ປຣີຊາ ເພັດເມືອງລາວ ເປັນ CEO ຂອງບໍລິສັດ PML 2020 ທຸກທ່ານ. ມື້ນີ້ເຮົາມາພົບກັນເຊັ່ນເກົ່າເຊັ່ນເຄີຍເນາະ ຢູ່ໃນໜ້າໄລຟ໌ຂອງເພຈຫຼັກຂອງບໍລິສັດເລີຍ ເພຈຂອງບໍລິສັດເພັດເມືອງລາວ 2020 ຈຳກັດເນາະ. ສະນັ້ນ ເຮັດຈັ່ງໃດເຮົາຊິໄດ້ຄົນທີ່ເຮົາບໍ່ຮູ້ຈັກນັ້ນມາເຮັດງານນຳບັດນີ້? ເຮັດຈັ່ງໃດຊິຄົນບໍ່ຮູ້ຈັກ? ມັນກໍເລີ່ມຕົ້ນຈາກຕົວເຮົາແຫຼະທ່ານເອີຍ. ມັກປາກມັກເວົ້າແດ່ເດ້ເນາະ ຊິເປັນນັກຄ້າຂາຍ ຫຼືວ່າຊິບໍ່ຍອມມັກປາກມັກເວົ້າ ຢູ່ຈົນຕາຍໄປກໍບໍ່ມີປະໂຫຍດເດ້ທ່ານເອີຍ. ຊິເຖົ້າເຂົ້າເຖົ້າເຂົ້ານັ້ນຕິ ມື້ອື່ນມື້ຮືກໍເຖົ້າໄປເລື້ອຍ ປີໜ້າກໍເຖົ້າເຂົ້າເຖົ້າເຂົ້າ ແລ້ວກໍຕາຍໄປບໍ່ມີຄ່າ. ຊິເອົາສ່ຳນີ້ບໍ່ນະ? ລອງຍ້ອນເບິ່ງແຕ່ເກີດມາ ມາຮອດປັດຈຸບັນນີ້ ເຮົາມີຫຍັງກັບຄວາມເປັນບຸກຄະລິກະພາບອັນເກົ່າໆ? ໜ້າຕາເກົ່າໆ ຊົງຜົມເກົ່າໆ ການແຕ່ງຕົວຄືເກົ່າ ບໍ່ຍອມປ່ຽນແປງ. ເຂົາເວົ້າຫຍັງກໍ ອັນນີ້ຂ້ອຍເປັນຈັ່ງຊີ້ ຂ້ອຍປ່ຽນແປງບໍ່ໄດ້ ຂ້ອຍເປັນຈັ່ງຊີ້ ຂ້ອຍເກີດມາຈັ່ງຊີ້ ບໍ່ມີວ່າຊັ້ນ. ບໍ່ແມ່ນ ເຈົ້າເປັນຄົນບໍ່ພັດທະນາເຈົ້າຂອງ. ເຈົ້າຊິຢູ່ອີກ 10 ປີຂ້າງໜ້າ ບໍ່ຕ້ອງ 10 ປີ 3 ປີຂ້າງໜ້າກໍຊິແບບນີ້ແມ່ນບໍ່? 5 ປີກໍຊິຈັ່ງຊີ້ຄືເກົ່ານີ້ 10 ປີກໍຊິຈັ່ງຊີ້ເດ້ ກໍຈົນວ່າກໍເຖົ້າຕາຍ ມີຫຍັງຫັ້ນນະ? ມັນຊິມີຫຍັງຕໍ່ໄປ? ບໍ່ມີຫຍັງທ່ານ. ເປັນຫຍັງຄືບໍ່ປ່ຽນແປງເຈົ້າຂອງ? ອີ່ຫຼີໃດ໋ ຍຶດຕິດເສົາເຮືອນ ຍຶດຕິດລົດຄັນເກົ່າ ຍຶດຕິດເຮືອນຫຼັງເກົ່າ ຍຶດຕິດຄອບຄົວອັນເກົ່າໆ ຍຶດຕິດດິນດອນອັນເກົ່າໆ. ໂອ້ ມັນໄປໃສບໍ່ໄດ້ທ່ານເອີຍ. ດິນດອນບໍ່ແມ່ນຂອງເຮົາ ເຮົາຕາຍມັນກໍເປັນຂອງຄົນອື່ນ. ລົດທີ່ເຮົາມີ ເຮົາຕາຍແມ່ນຄົນອື່ນຄອບຄອງ. ມັນບໍ່ມີອີ່ຫຍັງເປັນຂອງເຮົາທຸກທ່ານ ມີແຕ່ຂອງນັ້ນບໍ່ແມ່ນຂອງເຮົາ ມີແຕ່ຂອງໃຫ້ເຮົາໃຊ້. ຈຳເດີ ຂອງໃນໂລກນີ້ມີແຕ່ໃຫ້ເຮົາໃຊ້ມັນເທົ່ານັ້ນ ບໍ່ແມ່ນຂອງເຮົາ ບໍ່ແມ່ນຂອງຂອງເຮົາ. ສະນັ້ນ ຕອນເຮົາມີຊີວິດຢູ່ນີ້ ເຮົາຖືໃບຕາດິນ ໝາຍວ່າເຮົາເປັນເຈົ້າຂອງກຳມະສິດ ໃຫ້ເຮົາໃຊ້ມັນໃນຊ່ວງມີຊີວິດຢູ່. ກໍລອງຈະຕາຍແມ່ນ ມັນຊິໄປນຳເຮົາຊະບໍ່? ມັນບໍ່ໄດ້ໄປນຳເຮົາໃດ໋ ແມ່ນບໍ່ທ່ານວ່າ? ໃຫ້ເຮົາຄິດໃຫ້ເຂົ້າໃຈຕົງນີ້ເລີຍ. ສະນັ້ນ ຂ້າພະເຈົ້າມາຕະໜັກຮູ້ຕົງນີ້ແຫຼະ. ຂ້າພະເຈົ້າຄົນບ້ານນອກບ້ານນາ ຊາວໄຮ່ຊາວນາຊາວສວນ ພໍ່ແມ່ກໍມີແຕ່ຊາວໄຮ່ຊາວນາຊາວສວນ ຊາວນາລ້ວນໆ ບໍ່ມີໃຜເຮັດວຽກການວຽກລັດ ເປັນຫຍັງກໍບໍ່ມີ. ຂ້າພະເຈົ້າກໍເລີຍມານັ່ງຄິດວ່າ ຕອນຂ້າພະເຈົ້າມາເຮັດທຸລະກິດເຄືອຂ່າຍໃໝ່ໆຫັ້ນ ບໍ່ແມ່ນຢູ່ຊື່ກໍຄິດວ່າເຄືອຂ່າຍເດ້. ແຕ່ກີ້ໃຜຊິໄປເຊື່ອ ບໍ່ມີໃຜສຳເລັດໃນບ້ານເຮົາເທື່ອ. ຂ້າພະເຈົ້າກໍເລີຍມາຄິດໃນໃຈວ່າ ຄັນເຮົາມາລຸຍກັບທຸລະກິດອັນນີ້ນີ້ຈັກ 5 ປີ 5 ປີ ມາລຸຍເອົາຈິງເອົາຈັງເດ້ ບໍ່ແມ່ນມາສະໝັກແລ້ວນັ່ງຖ້າເດ້. ສະໝັກກໍນັ່ງຖ້າ ໂອ້ຍ ຂາຍແດ່ ຂາຍແດ່ ໂອ້ ມີແຕ່ຈົ່ມ ຍາກນະ ເຂົາບໍ່ເຮັດນຳ ຍາກນະ ຄົນແຖວນີ້ເວົ້າຍາກ. ຈະນັ່ງຈະໂຄຫຍັງແຖວນັ້ນ ກໍຕ້ອງຫາວິທີຄ້າຂາຍອີ່ຫຼີນີ້ທ່ານ. ບໍ່ແມ່ນຊິມານັ່ງຍາກນະ ຍາກນະ ຄົນຄືເຈົ້າເປັນພັນຄົນ ມັນກໍລຳບາກກວ່າທຸກຄົນຕົວະຫັ້ນນະ. ເຮົາຊິເປັນຄົນ 1% ຂອງຄົນໃນປະເທດລາວ ມັນຕ້ອງຄິດຕ່າງເດ້ທ່ານ. ຂ້າພະເຈົ້າເລີຍຄິດວ່າ 5 ປີຕໍ່ຈາກນີ້ໄປ ຫຼັງຈາກທີ່ສະໝັກໃນເຄືອຂ່າຍນີ້ ຊິລຸຍມັນແບບຕາຍຢາມັນ ເອົາຊີວິດເອົາເລືອດເນື້ອນີ້ ລຸຍໆໆໆຢ່າງດຽວ ທຸກວັນ ຂາຍຂະຫຍາຍບໍລິການປະຊຸມ ຂາຍແຕ່ລະມື້ນີ້ຂາຍ ກົດຂ້າພະເຈົ້າຂຽນວ່າຂາຍ ຂະຫຍາຍບໍລິການຄົນເກົ່າ ບໍລິການຄົນໃໝ່ ແລ້ວເອົາຄົນມາປະຊຸມ. ວຽກເຮົາມີທີ່ໃດ ຂາຍຂະຫຍາຍບໍລິການປະຊຸມ ມີສີ່ຂໍ້ນີ້ໜ້າວຽກຫຼັກ. ຄົນທີ່ທ່ານວ່າຢາກສຳເລັດ ຢາກສຳເລັດ ທ່ານມີວຽກສີ່ຂໍ້ນີ້ບໍ່ແຕ່ລະມື້ ຫຼືວ່າວຽກເຈົ້ານັ່ງຈົ່ມ ຍາກນະ ກໍແມ່ນຢູ່ເຂົາ. ຄັນເປັນຈັ່ງຊີ້ນະ ມັນມີແຕ່ຄົນລົ້ມເຫຼວ ຄົນບໍ່ສຳເລັດເຂົາເປັນກັນ. ຄົນທີ່ເຂົາສຳເລັດ ເຂົາຊິມຸ່ງໜ້າທີ່ສີ່ຂໍ້ນີ້ເປັນອາຈິນ ເປັນກິດຈະວັດປະຈຳວັນ. ໜຶ່ງ ເຂົາໄປຂາຍ ແຕ່ລະມື້ນີ້ອອກຈາກເຮືອນໄປ ຕ້ອງຂາຍໃຫ້ໄດ້ ບໍ່ໄດ້ອັນໜຶ່ງກໍສອງ ບໍ່ສອງກໍໃຫ້ໄດ້ສາມ ຄັນບໍ່ໄດ້ສາມກໍອັນໜຶ່ງກໍຢ່າມັນ ແຕ່ໃຫ້ໄດ້. ເຮັດຈັ່ງໃດກໍຕາມ ຂ້າພະເຈົ້າຈິນຕະນາການວ່າ ອອກຈາກເຮືອນໄປໃຫ້ຄິດເຖິງວ່າ ມີແບບເຈົ້າຊີວິດບັງຄັບມາ ຄິດໃນໃຈ ຈິນຕະນາການເອົາເອງ ບັງຄັບມາວ່າ ຖ້າມື້ນີ້ຕ້ອງຂາຍໃຫ້ໄດ້ ຖ້າຂາຍບໍ່ໄດ້ກັບເມືອເຂົາຊິປະຫານຊີວິດ ແລ້ວຊິຍອມໃຫ້ຕົວເອງຕາຍຍ້ອນຂາຍບໍ່ໄດ້ ຫຼືຊິຂາຍໃຫ້ໄດ້ມື້ນີ້. ຂ້າພະເຈົ້າຈິນຕະນາການທຸກວັນ ທຸກວັນ ໄປຂາຍຂອງ ຂີ່ລົດຈັກໄປຂາຍ ວັນຈັນໄປທິດຕາເວັນອອກ ວັນອັງຄານໄປທິດຕາເວັນຕົກ ວັນພຸດໄປທິດເໜືອ ພະຫັດໄປທິດໃຕ້ ວັນສຸກນັ້ນຊັກເສື້ອຜ້າ ວັນເສົາເອົາຄົນມາປະຊຸມ ນີ້ ແລ້ວກໍວັນຈັນມາອີກ ກໍໄປຫາຢາມຄົນເກົ່າແດ່ ແລ້ວກໍໄປຫາລູກຄ້າໃໝ່ ໃຫ້ເຂົາແນະນຳຕໍ່ ຜູ້ໃດໃຊ້ນຳເຮົາແດ່ ບອກຕໍ່ແດ່ ບອກຕໍ່ແດ່ ເຮົາກໍໄປຊ່ອຍເຂົາເວົ້າ. ເຮົາຕ້ອງເຮັດຂະໜາດໃດ ບໍ່ແມ່ນນັ່ງຊື່ໆ ແຕ່ຄົນຊິແລ່ນມາຫາ ນັ່ງຊື່ໆ ແລ້ວ ໂອ້ຍ ເຕີບໂຕຍິ່ງໃຫຍ່ ນັ່ງຊື່ໆ ແລ້ວໂດ່ງດັງ ໂອ້ຍ ສຸດຍອດ ຄັນຊັ້ນມັນກໍລວຍໄວເບີດແລ້ວ. ເຄືອຂ່າຍເຂົ້າປະເທດລາວມານີ້ ບໍ່ແມ່ນເກືອບ 20 ປີແລ້ວບໍ່? ຄົນເຂົ້າມາທີ່ສະເພາະຢູ່ນຳຂ້າພະເຈົ້າກໍເປັນພັນຄົນນະ ບໍ່ເຫັນໃຜຊິສຳເລັດຈັກຄົນ. ສຸດທ້າຍມາກໍວົນວຽນ ອອກຈາກບໍລິສັດນີ້ກໍແລ່ນໄປບໍລິສັດນັ້ນ ອອກຈາກບໍລິສັດນີ້ກໍແລ່ນບໍລິສັດນີ້ ອອກມາລະໂຄ້ງໄປໂຄ້ງມາ ໂອ້ຍ ຍາກນະ ເບື່ອແລ້ວ ຂ້ອຍເບື່ອແລ້ວ ດຽວນີ້ ບໍ່ພໍ 3 ເດືອນໄປບໍລິສັດໃໝ່ອີກ. ບໍ່ເຫັນມັນຊິພາກັນເບື່ອ ບໍ່ມີ ທຸກທ່ານ ບໍ່ມີ ບໍ່ມີ ບໍ່ມີຫັ້ນນະ. ຢາກບອກວ່າເຮົາຫັ້ນນະ ລອງຈິນຕະນາການເດີວ່າ ອີກ 5 ປີຂ້າງໜ້ານີ້ ເຮົາຊິເອົາສ່ຳນີ້ບໍ່ ຫຼືວ່າຊິໃຫ້ມັນດີຂຶ້ນກວ່ານີ້ ຊິໃຫ້ມັນເຕີບໂຕກວ່ານີ້? ຂ້າພະເຈົ້າເຄີຍຈິນຕະນາການແລ້ວວ່າ ຄັນເຮົາໄປລຸຍໃນເຄືອຂ່າຍຈັກ 5 ປີ ເອົາເປັນເອົາຕາຍກັບມັນໄດ໋ ເອົາເປັນເອົາຕາຍກັບມັນ ຖ້າເຮົາດີຂຶ້ນ ເຮົາສຳເລັດນີ້ ເຮົາກໍປ່ຽນແປງຊີວິດເຮົາໄປເລີຍ. ກັບແບບທີໜຶ່ງ ນັ່ງຈົມທຸກ ຈົມຍາກ ຈົມລຳບາກ ຈົມແຕ່ວ່າບໍ່ໄດ້ນະ ບໍ່ເກັ່ງ ບໍ່ນັ້ນບໍ່ນີ້ ຈົມອີກຈັກ 5 ປີ ແລ້ວມີຫຍັງເກີດຂຶ້ນໄດ໋? ແລ້ວກໍບໍ່ຍອມປ່ຽນແປງ. ຂ້າພະເຈົ້າກໍເລີຍປ່ຽນແປງຕົວເອງເບິດທຸກຢ່າງເດ້. ຂ້າພະເຈົ້າກໍເລີຍຕັດສິນໃຈເນາະ ອ່ານໜັງສື ອ່ານໜັງສືມັນມີເຫຼັ້ມໜຶ່ງຂອງຫຼວງພໍ່ໂຕ ພົມມະລັງສີ ເພິ່ນບອກກ່ຽວກັບການສ້າງບາລະມີ ທຸກທ່ານ. ເພິ່ນບອກວ່າ ລູກເອີຍ ຖ້າວ່າເຈົ້າສ້າງບາລະມີ ວິທີການສ້າງບາລະມີ ຫຼືວ່າເຮັດໃຫ້ຄົນເຊື່ອຖືເຮົານະ ຖ້າວ່າເຮົາຢູ່ນີ້ແລ້ວນະ ບາລະມີມັນບໍ່ຂຶ້ນ ຫຼືວ່າຄົນບໍ່ເຊື່ອຖືເຮົາ ເຮົາເຮັດທຸລະກິດກໍບໍ່ໄດ້ ຂັບເຄື່ອນອີ່ຫຍັງກໍບໍ່ໄດ້. ວິທີການສ້າງບາລະມີກໍຄືໃຫ້ເຈົ້າໜີອອກຈາກບ່ອນນີ້ຊະລູກ ແລ້ວໄປໜີໄປບ່ອນອື່ນ ໄປສ້າງບາລະມີໃໝ່ບ່ອນອື່ນ ກັບບ່ອນທີ່ຄົນເຮົາບໍ່ຮູ້ຈັກ ສ້າງແລ້ວດີຂຶ້ນປ່ຽນແປງ ແລ້ວຈັ່ງກັບຄືນມາຫາມັນ ມັນຈະຍອມຮັບເຮົາເອງ. ໂອ້ຍ ຈຸດນີ້ຂ້າພະເຈົ້າເລີ່ມຕະໜັກຮູ້ ຂ້າພະເຈົ້າກໍເລີຍຄິດ ແຕ່ກ່ອນຂ້າພະເຈົ້າຢູ່ປາກເຊ ເຊົ່າຫ້ອງນ້ອຍໆ ຢູ່ຫຼັກ 3 ຫຼັກ 4 ປາກເຊນີ້ ເຮັດທຸລະກິດເຄືອຂ່າຍເດ້. ແຕ່ລະມື້ກະ ໂອ້ ມັນຂາເດ້ ປະລອບປະແລບ ມື້ໃດມັນຊິລວຍ ສ້າງທີມກະຈັກແມ່ນອີ່ຫຍັງ ແຕ່ລະມື້ມາກະບໍ່ແມ່ນຊິພໍ ມັນຊິລ່ຳຊິລວຍນະ. ກໍເລີຍມານັ່ງຄິດ ໄປເຫັນໜັງສື ກໍເລີຍປ່ຽນແປງ ຂ້າພະເຈົ້າເລີຍວ່າ ເຮົາຕ້ອງປ່ຽນສະພາບແວດລ້ອມໃໝ່. ຄັນຊິຢູ່ນີ້ ຜູ້ນີ້ກໍຄິດລົບ ຜູ້ນີ້ກໍຄິດລົບ ຜູ້ນີ້ກໍເບສົບ ຜູ້ນີ້ກໍດູຖູກ ຜູ້ນີ້ກໍນິນທານີ້ ບໍ່ຈະເລີນ. ຂ້າພະເຈົ້າກໍເລີຍປ່ຽນສະພາບແວດລ້ອມໃໝ່. ຂ້າພະເຈົ້າກໍເລີຍຕັດສິນໃຈໄປຢູ່ນະຄອນຫຼວງວຽງຈັນ ຂຶ້ນໄປຢູ່ວຽງຈັນເລີຍຕອນນັ້ນເດ້. ແຕ່ກີ້ຂ້າພະເຈົ້າຈ່ອຍໆ ດຳໆ ຂຽວໆ ເນາະ ເຫັນຮູບເກົ່າເພິ່ນກໍຊິຮູ້. ໄປຢູ່ນະຄອນຫຼວງວຽງຈັນ ໄປເຊົ່າຫ້ອງຢູ່ ແຕ່ລະມື້ນີ້ຍ່າງໄປເບິ່ງແຕ່ໂຊຮູມລົດ ແຕ່ກີ້ຫັ້ນເຂົາຂາຍລົດຕູ້ເນາະ ລົດຕູ້ສະຕາເລັກ ໄປເບິ່ງຈັບເບິ່ງ ຄືວ່າໄປຖາມລົດຖາມຫຍັງນີ້ຄູ່ມື້ ຂ້າພະເຈົ້ານະ ໄປຖາມ ສ້າງກຳລັງໃຈເຈົ້າຂອງວ່າ ກູຊິຊື້ລົດໃຫ້ໄດ້ ກູຊື້ລົດໄດ້ ກູຕ້ອງມີລົດໃຫຍ່ໃຫ້ໄດ້ ກູຕ້ອງມີລົດໃຫຍ່ໃຫ້ໄດ້. ຂ້າພະເຈົ້ານະ ໄປຢູ່ຕົງນັ້ນເນາະ ໄປຢູ່ຕົງນັ້ນ ຫຼັງຈາກນັ້ນກະເອົາຫ້ອງການບໍລິສັດເຄືອຂ່າຍຫັ້ນ ເຂົ້າຫ້ອງການໃນແຕ່ລະມື້ ແລ້ວກະໄປເບິ່ງລົດ ເອົາຈັ່ງຊັ້ນແຫຼະ ກັບໄປກັບມາ ກັບມາກັບໄປ ກັບໄປກັບມາກັບໄປ ໄປຄຸຍແຕ່ກັບອັບລາຍ ຄຸຍແຕ່ກັບຜູ້ທີ່ເຂົາປະສົບຄວາມສຳເລັດ ຄຸຍແຕ່ກັບທີ່ປຶກສາທີ່ເຂົາເວົ້າແຕ່ເລື່ອງດຽວກັນເນາະ. ຂ້າພະເຈົ້າກໍເລີຍໄປຢູ່ວຽງຈັນ ເຮັດຕາມຫຼວງພໍ່ໂຕ ພົມມະລັງສີເວົ້າ ໄປສ້າງຕົວເອງເນາະ ທ່ຽວຫ້ອງການລົງພື້ນທີ່ ຫ້ອງການລົງພື້ນທີ່ກັບຄົນບໍ່ຮູ້ຈັກ ແບບເອົາໜ້າດ້ານໜ້າມຶນ ແບບຕາຍກໍຢ່າມັນນະ ເອົາຊີວິດຕົວເອງຕາຍດາບໜ້າໄປເລີຍ ຕາຍດາບໜ້າໄປເລີຍນະ. ຂ້າພະເຈົ້າໄປຢູ່ຈັກປີວະ ແຕ່ປີ 2010 2011 1 ປີກວ່າ 1 ປີກວ່າໄປຢູ່ນີ້ ໄປມີແມ່ຮັກແມ່ຫຍັງບັກຫຼາຍຄົນຢູ່ວຽງຈັນ ບັກຫຼາຍຄົນວຽງຈັນ ແລ້ວພາເຂົາໄປສະໝັກ ແລ້ວພາເຂົາໄປເຂົ້າຮຽນ ຄືທີ່ຂ້າຢູ່ປະເທດໄທໄປນຳເນາະ ກໍເລີ່ມໄດ້ເງິນໄດ້ຫຍັງໄປ. ຫຼັງຈາກນັ້ນແລ້ວ ກໍເລີຍເປັນສາເຫດທີ່ຂ້າພະເຈົ້າໄປເປັນເຂີຍຢູ່ວຽງຈັນ ກໍຍ້ອນຕົວນີ້ແຫຼະ ຄືວ່າໜີຈາກບ້ານໄປ ເພື່ອ ຄັນໄປຢູ່ເຂດບ້ານເຮົາ ໂອ້ ບໍ່ໄດ້ດອກ ອັນນີ້ກໍລົບ ອັນນີ້ກໍລົບ ແຕ່ຂ້າພະເຈົ້າບໍ່ເອົາຍາດຕິພີ່ນ້ອງມາເຮັດງານນຳ ບໍ່ເອົາ ບໍ່ເອົາເດັດຂາດເລີຍ ເພາະວ່າເອົາມາປຶບ ມັນຈະມີແຕ່ວ່າ ເຂົາບໍ່ແມ່ນຊິເປັນຄືເຮົາ ມີບໍ່ ເຂົາຊິໄປນຳເຮົາ ໄປວຽງຈັນຄືເຮົາພຸ້ນນະ ມັນຈະມີຈັກເທື່ອ ມີແຕ່ ໂອ້ຍ ຍາກນະ ໂອ້ຍ ຂາຍກໍບໍ່ໄດ້ ໂອ້ຍ ເວົ້າກັບໃຜເຂົາກໍບໍ່ຟັງ ຈະຟັງຫຍັງ ເຂົາຕ້ອງເປັນຄົນຊື້ ເຮົາຕ້ອງເປັນຄົນລວຍ. ນັກທຸລະກິດເຮົາຕ້ອງຄິດຊີ້ເດ້ ເຂົາເປັນໄດ້ແຕ່ພຽງຄົນຊື້ ເຮົາພີ້ເປັນຄົນລວຍ. ສະນັ້ນເຮົາຕ້ອງມີພຶດຕິກຳທີ່ບໍ່ຄືເຂົາ ເຮົາຕ້ອງຕັດສິນໃຈບໍ່ຄືເຂົາເດ້. ສະນັ້ນເຮົາຕ້ອງປ່ຽນແປງເຈົ້າຂອງ ຊົງຜົມກໍປ່ຽນເບິດ ຂ້າພະເຈົ້າ ຊົງຜົມກໍປ່ຽນເບິດ. ຈາກຂ້າພະເຈົ້າປ່ຽນແປງເຈົ້າຂອງຈາກດຳໆ ຮູຂຸມຂົນກວ້າງໆ ຈ່ອຍໆ ຂີ້ຫຼອກຂີ້ຫຼ້າຍ ປັດຈຸບັນໄປໃສ ມື້ຄືນນີ້ກັນແລ້ວນີ້ ເຂົາໂທມາມື້ຄືນ ໂອ້ຍ ອາຈານທົງບໍ່ນັ້ນ ເພິ່ນໂທມາແຕ່ວຽງ ຂ້ອຍບໍ່ຈື່ເຈົ້າ ເພິ່ນວ່າ ເພິ່ນເຫັນເຟສບຸກ ຂ້ອຍວ່າເປັນຄົນໄທ ເພິ່ນວ່າເດ້ ບໍ່ຈື່ເຈົ້າ ເພິ່ນມາຄຸຍກັນນະ ເຈົ້າໄປເຮັດຫຍັງມາ ເຈົ້າຄືຂາວແທ້ດຽວນີ້ ເພິ່ນວ່າເດ້ ແຕ່ກີ້ເຈົ້າຄືບໍ່ເປັນຈັ່ງຊີ້ ວ່າເດ້. ກໍເລີຍເວົ້າສູ່ເພິ່ນຟັງວ່າ ເຮັດທຸລະກິດຂອງເຈົ້າຂອງ ເປີດບໍລິສັດເອງ ເອົາສິນຄ້າທີ່ໃຊ້ເອງນີ້ມາເປັນແບຣນ. ໂອ້ ຄັນຂອງເຈົ້ານີ້ຂ້ອຍເຊື່ອ ເພິ່ນວ່າເດ້ ຂອງຂ້າພະເຈົ້າສ້າງຄົນຍອມຮັບຢູ່ວຽງຈັນ ເຂົາຍອມຮັບມາໂດດເດ້. ຫຼັງຈາກນັ້ນການຍອມຮັບມັນກໍເພີ່ມທະວີຂຶ້ນ ເພີ່ມທະວີຂຶ້ນ ເພີ່ມທະວີຂຶ້ນ. ຂ້າພະເຈົ້າກໍເລີຍເອົາຄວາມຮູ້ທີ່ເຄີຍເຮັດມານີ້ເນາະ ໄປເບິ່ງວ່າບັນຫາຂອງທຸລະກິດມັນຢູ່ຈຸດໃດ ມັນລົ້ມຈຸດໃດ ລົ້ມຈຸດໃດ. ຂ້າພະເຈົ້າຈຶ່ງເຮັດວິທີແບບເຮັດລະບົບຂຶ້ນມາໂລດ. ທ່ານມາຢູ່ມາເຮັດນີ້ ທ່ານສ້າງໄປ ແລ້ວທ່ານກໍຈະບໍ່ມີຄວາມສ່ຽງເລີຍເນາະ ບໍ່ມີຄວາມສ່ຽງຈາກແບບວ່າເອົາຄົນມາແລ້ວຊິຜິດຫວັງ ບໍ່ມີ. ຍົກເວັ້ນຄົນທີ່ຈະເອົາມາເຮັດຫຍັງຊື່ໆ ທ່ານຕ້ອງເບິ່ງຄົນໃຫ້ເປັນເດີ. ຖ້າທ່ານເອົາຄົນເຂົ້າມາ ຖ້າເຂົາເປັນຜູ້ຊື້ຊື່ໆ ຖ້າທ່ານໄປຄາດຫວັງໃຫ້ເຂົາເປັນຄົນຂາຍ ທ່ານກໍຜິດຫວັງຂອງທ່ານ. ທ່ານໄປຄາດຫວັງໃນສິ່ງທີ່ເຂົາບໍ່ໄດ້ຕ້ອງການ ມັນກໍບໍ່ໄດ້. ຖ້າທ່ານຕ້ອງການໃຫ້ເຂົາເປັນ ແຕ່ເຂົາບໍ່ຢາກເປັນ ມັນກໍຈົບຕົວທ່ານເອີຍ. ນີ້ຄືຈຸດໜຶ່ງເດ້ ໃຫ້ທ່ານພະຍາຍາມເບິ່ງຄົນໃຫ້ອອກ ເບິ່ງຄົນໃຫ້ໄດ້ ໃຊ້ຄົນໃຫ້ເປັນ. ສາມກົດນີ້ຄືການເຮັດທຸລະກິດເນາະ. ເບິ່ງຄົນໃຫ້ອອກວ່າໄອ້ສາມກຸ່ມນີ້ນະ ຜູ້ບໍລິໂພກ ຜູ້ຂາຍ ແລະກໍນັກທຸລະກິດນີ້ ເຂົາຢູ່ກຸ່ມໃດ. ຖ້າເຂົາເປັນຜູ້ບໍລິໂພກຊື່ໆ ເຮົາມີໜ້າທີ່ຂາຍຂອງໃຫ້ເຂົາ ແລ້ວກໍໃຫ້ເຂົາເປີດບິນມາ ເຮົາຂາຍໃຫ້ເຂົາມີຄະແນນ. ເພື່ອຫຍັງ? ເພື່ອມື້ໜຶ່ງເຂົາເຈົ້າຕະໜັກຮູ້ ແລ້ວເຂົາກໍຢາກມາຂະຫຍາຍນຳເຮົາກໍມີຫັ້ນນະ. ສອງ ຖ້າເຮົາໄປພໍ້ນັກຂາຍ ນັກຂາຍເຂົາຕ້ອງການຫຍັງ? ນັກຂາຍເຂົາຕ້ອງການກຳໄລ ຕ້ອງການເອົາສິນຄ້າຂາຍງ່າຍໆ ສະບາຍໆ ຂາຍໄປແລ້ວກໍໄດ້ກຳໄລ ແລ້ວກໍຂອງບໍ່ກອງ. ແລ້ວເຂົາຢາກໄດ້ຄະແນນ ຢາກໄດ້ລະຫັດກໍມີ ແຕ່ເຂົາຊື້ມາກອງແລ້ວປຶບນີ້ ເຮົາສາມາດຂາຍຊ່ອຍເຂົາ ເອົາກຳໄລປັນກັນໄດ້ບໍ່? ຖ້າເຂົາໄປວາງແຜນເອົາ ຮຽກວ່ານີ້ຄືຄວາມຕ້ອງການເຂົາ. ສ່ວນນັກທຸລະກິດ ນັກເຄືອຂ່າຍນີ້ ເຂົາຕ້ອງການຂະຫຍາຍອົງກອນ ເຂົາຕ້ອງການຄະແນນສູງໆ ເຂົາຕ້ອງການຄ່າແນະນຳສູງໆ ຕ້ອງການແນະນຳປຶບໄດ້ເງິນຫຼາຍໂລດ. ນີ້ຄົນເຄືອຂ່າຍ ສະນັ້ນເຮົາຕ້ອງເບິ່ງຄົນໃຫ້ອອກວ່າເຂົາກຸ່ມໃດ ແລ້ວກໍແຕ່ລະກຸ່ມເຂົາຕ້ອງການຫຍັງ. ຄົນທີ່ຜິດຫວັງຜ່ານໆມາຫັ້ນ ເຈົ້າໄຂວ້ຄົນ ເຂົ້າໃຈບໍ່? ໄຂວ້ແບບໃດ? ໄຂວ້ກໍຄື ທ່ານໄປຄຸຍກັບຄົນນີ້ ເຖົ້າກໍ ຄຸຍກັບເຖົ້າກໍ ເຖົ້າກໍນີ້ເຂົາມາຊື້ກິນຊື້ໃຊ້ຊື່ໆ ເຈົ້າພັດໄປຄາດຫວັງວ່າເຂົາຊິມາເຮັດເຄືອຂ່າຍນຳ ເຂົາຊິຂະຫຍາຍ ເຂົາຊິເຕີບໂຕ ເຂົາຊິນັ້ນຊິນີ້ ແລ້ວກໍພະຍາຍາມຊວນຄົນແມ່ ຂາຍໃດ ໂທ ເອົາຕິ ສູ້ຕິ ແນະນຳແມ່ ເຮົາໄປຄາດຫວັງນຳຜິດຄົນ ເຈົ້າເຂົ້າໃຈຕິ? ຂະໜາດຂອງຄວາມທໍ້ ຫຼາຍຄົນ ຂ້ອຍທໍ້ເດ້ອາຈານ ຂ້ອຍທໍ້ ທໍ້ ຂ້ອຍເມື່ອຍ ຂ້ອຍທໍ້ ທໍ້ແຮງນີ້ແຫຼະ ຂ້ອຍທໍ້ແຮງອີ່ຫຼີ. ຂະໜາດຂອງຄວາມທໍ້ກໍຄືເທົ່າກັບຂະໜາດຂອງເຮົາໄປຄາດຫວັງນຳເຂົາເນາະ. ເຮົາຄາດຫວັງເຂົາ ຢາກໃຫ້ເຂົາເປັນດັ່ງໃຈເຮົາ ພໍມັນບໍ່ເປັນດັ່ງໃຈເຮົາແລ້ວ ເຮົາກໍທໍ້. ສະນັ້ນ ເວລາເຮົາຊິຄາດຫວັງມັນບໍ່ຜິດຊັ້ນ ແຕ່ຈົ່ງຄາດຫວັງໃຫ້ຖືກກັບກຸ່ມຄົນ ເບິ່ງຄົນໃຫ້ອອກ ບອກຄົນໃຫ້ໄດ້ ໃຊ້ຄົນໃຫ້ເປັນເນາະ. ຖ້າວ່າກຸ່ມທີ່ເຂົາຊື້ກິນໃຫ້ໃຊ້ ເຮົາຄວນຄາດຫວັງກໍຄື ມີສິນຄ້າຕົວໃດເອົາໄປນຳສະເໜີໃຫ້ເຂົາຊື້ໂລດ. ຄືມື້ນີ້ກາເຟຊີ້ ກາເຟ ຢາກໃຫ້ທຸກທ່ານໄດ້ໃຊ້ເດີ ຢາກໃຫ້ໄດ້ກິນເອງເນາະ ໄດ້ໃຊ້ໄດ້ກິນເອງຈັ່ງຊິຂາຍໄດ້ ເວົ້າໄດ້. ຖ້າໃຜບໍ່ກິນບໍ່ໃຊ້ ບໍ່ມີທາງດອກ. ອັນນີ້ມັນກາເຟເຮົານະ ສຸດຍອດຂອງກາເຟເລີຍ ແຕ່ທຸກຄົນຕ້ອງໄດ້ໃຊ້ເອງ ກິນເອງ ລອງເບິ່ງເດີ ແລ້ວເອົາໄປຂາຍ ແມ່ນບໍ່? ອັນນີ້ ສະນັ້ນ ຖ້າວ່າເຮົາເຈີຜູ້ບໍລິໂພກຢ່າງດຽວນະ ສິ່ງທີ່ເຮົາຄວນຄາດຫວັງກໍຄືການເອົາສິນຄ້າໄປໃຫ້ເຂົາ. ເອົາ ໂຕນີ້ມີກາເຟເດ້ແມ່ເດີ ຊື້ໃສ່ແມ່ ມີແຊມພູກໍເອົາແຊມພູໄປໃຫ້ເຂົາ ມີຫຍັງກໍໄປໃຫ້ເຂົາ ຄືເຮົາມີໜ້າທີ່ຄືໃຫ້ເຂົາຊື້ໃສ່ລະຫັດເຂົາ ເທົ່ານີ້ເອງ. ຊິໄປຄິດຫຍັງຫຼາຍທຸກທ່ານ. ຫຼັງຈາກນັ້ນແລ້ວ ເຂົາມີຄະແນນເຄື່ອນ ເຮົາຈັ່ງຄ່ອຍຕົບເຂົ້າມາ ໃຫ້ເຂົາຊື້ໃສ່ລະຫັດເຂົາຈົນເປັນ VIP ພຸ້ນນາ ແມ່ນບໍ່ທ່ານວ່າ? ສະບາຍດີທ່ານ ສະບາຍດີ. ຂ້າພະເຈົ້າ ທົງໄຊ ປຣີຊາ ເພັດເມືອງລາວ ເປັນ CEO ຂອງບໍລິສັດ PML 2020 ທຸກທ່ານ. ມື້ນີ້ເຮົາມາພົບກັນເຊັ່ນເກົ່າເຊັ່ນເຄີຍເນາະ ຢູ່ໃນໜ້າໄລຟ໌ຂອງເພຈຫຼັກຂອງບໍລິສັດເລີຍ ເພຈຂອງບໍລິສັດເພັດເມືອງລາວ 2020 ຈຳກັດ. ເຈົ້າບໍ່ໄດ້ໃຫ້ເຂົາເປັນໃນສິ່ງທີ່ເຂົາຖະໜັດນະ. ຄືຂ້າພະເຈົ້ານີ້ ໂອ້ຍ ໃນວົງການເຄືອຂ່າຍ ເຂົາວ່າ ໂອ້ຍ ຈານທົງເກັ່ງ ເກັ່ງ ເກັ່ງ. ຂ້ອຍເກັ່ງກໍເພາະວ່າຂ້ອຍເຮັດຕາມທີ່ຂ້ອຍຄິດ ຂ້ອຍຈັ່ງເກັ່ງ. ກໍລອງຈະມາບອກຂ້ອຍແມ້ ອາຈານທົງ ເຈົ້າຄືບໍ່ເຮັດຈັ່ງຊີ້ ເປັນຈັ່ງຊີ້ ຂ້ອຍກໍບໍ່ເກັ່ງທັນທີແຫຼ້ວ ຂ້ອຍບໍ່ເຮັດເນາະ ຂ້ອຍບໍ່ເຮັດ. ຄັນສິ່ງໃດຂ້ອຍບໍ່ຄິດ ຂ້ອຍບໍ່ເຮັດ ນັ້ນນະ. ຫຼັກການງ່າຍໆ ທ່ານ. ສະນັ້ນ ເຂົາຖະໜັດເລື່ອງໃດ ໃຫ້ເຂົາເປັນເລື່ອງນັ້ນ ແຕ່ຂໍວ່າໃຫ້ມີຄະແນນເກີດຂຶ້ນເດີ. ສະຫຼຸບງ່າຍໆ ຖ້າເຂົາຖະໜັດໃຊ້ສິນຄ້າ ເຮົາກໍມີໜ້າທີ່ນຳສະເໜີສິນຄ້າ ນຳສະເໜີສິນຄ້າ ເອົາ ຊື້ໄປໃຊ້ ໄປໃຊ້ ໄປໃຊ້ ໃຊ້ດີແລ້ວບອກຕໍ່ນຳເລື້ອຍເດີ. ຄັນບໍ່ຢາກບອກຕໍ່ກໍໃຊ້ ມື້ໜ້າເຮົາເອົາມາຂາຍອີກ ແຕ່ວ່າລົງຄະແນນໃຫ້ເຂົາ. ອັນນີ້ຄືບອກເຖິງວ່າຄວາມຮັກຂອງເຈົ້າ. ແຕ່ຖ້າວ່າເຂົາບໍ່ສະໝັກ ເຂົາບໍ່ຍອມສະໝັກຈັກເທື່ອ ກໍບໍ່ເປັນຫຍັງ ເຈົ້າກໍມາຂາຍຂອງໃຫ້ເຂົາ ເຈົ້າກໍໄດ້ຂາຍຂອງເຈົ້າເດ້. ຖ້າເຂົາສະໝັກກໍດີແບບໜຶ່ງ ກໍລົງຄະແນນໃຫ້ເຂົາ ເຂົາກໍເຫັນຄະແນນເຂົາ ມື້ໜຶ່ງເຂົາເປັນ VIP ເຂົາອາດຈະຂະຫຍັບຂຶ້ນມາເປັນຄົນຂາຍ ອາດຈະຂະຫຍັບຂຶ້ນມາເປັນຄົນຂະຫຍາຍກໍເປັນໄດ້ ແມ່ນບໍ່ລະ? ນີ້ຄືວິທີໜຶ່ງວ່າຊັ້ນ ມັນກໍເປັນການເທັກນິກໜຶ່ງທີ່ຈະແບບ ເອີ້ນວ່າເຮັດວຽກກັບຄົນໃຫ້ເປັນເນາະ ໃຊ້ຄວາມແຕກຕ່າງຂອງຄົນໃຫ້ເປັນເນາະ. ອັນນີ້ໃຫ້ເຂົ້າໃຈກັນທຸກທ່ານ ແລ້ວເຂົາກໍຊິເດີນມາເອງເນາະ ເຂົາຊິຂັບເຄື່ອນເອງດອກທຸກທ່ານ. ສະນັ້ນນີ້ໃຫ້ເຂົ້າໃຈເນາະ ເຮົາຊິຈູງໃຈຄົນໃຫ້ສຳເລັດຫຍັງກໍຕາມເນາະ ເຮົາຕ້ອງເຂົ້າໃຈກົດຂອງຄົນກ່ອນ ຮູ້ວ່າຄົນເຂົາຢູ່ກຸ່ມໃດ ເຮົາຊິຈູງໃຈ. ວິທີຈູງໃຈຄົນກໍຄືການສົ່ງເສີມໃຫ້ເຂົານີ້ເຮັດໃນສິ່ງທີ່ເຂົາພໍໃຈ ແລະ ສົ່ງເສີມໃຫ້ເຂົານີ້ສຳເລັດໃນສິ່ງທີ່ເຂົານີ້ຮັກ ແລ້ວກໍຖະໜັດກັບມັນເດ້. ຢ່າຊິໄປແບບສົ່ງເສີມຄືຢ່າງທຸລະກິດເຄືອຂ່າຍອື່ນໆນັ້ນ ເຂົາຈະນິຍົມກັນບອກວ່າ ບໍ່ຕ້ອງຂາຍ ບໍ່ຕ້ອງຂາຍ ເອົາເງິນມາຊື້ຂອງຕຳແໜ່ງປານນີ້ກໍລວຍ ລວຍ ແລ້ວກໍໄປຂົນຄົນມາອີກກໍບໍ່ຕ້ອງຂາຍ ບໍ່ຕ້ອງຂາຍ. ຢ່າລືມວ່າຄົນມັນຄິດບໍ່ໄດ້ຄືກັນໃດ໋. ບາງຄົນນີ້ເຂົານັ່ງຢູ່ເຮືອນເຂົາ ເຂົາບໍ່ເຫັນພາບວ່າກູຊິໄປຊວນໃຜ ຖ້າກູໄປຊວນຄົນ ຈັກໃຜຊິເອົານຳຫຼືບໍ່ເອົານຳ. ແລ້ວກູ ໃນອະດີດກູກໍເຮັດທຸລະກິດເຄືອຂ່າຍມາກໍຫຼາຍແຫຼະ ມີແຕ່ຄົນດູຖູກ ມີຄົນນິນທາ ກູໄປຊວນນີ້ກໍຕາຍເລີຍ. ແຕ່ວ່າກູເຂົ້າມານຳມຶງນີ້ ກູສະໝັກນີ້ ເພາະວ່າກູຢາກໄດ້ສິນຄ້າ ມັນຂາຍງ່າຍຂາຍດີ ກູຊິກິນເອງຫັ້ນນະ. ເພາະວ່າເຄືອຂ່າຍບໍ່ມີແຕ່ເຈົ້າເດ້ ມັນມາແລ້ວເປັນ 30 ກວ່າປີ ເຂົາເຈັງມາຫຼາຍແລ້ວ ເຂົາທໍ້ມາຫຼາຍແລ້ວ ເຂົາຂີ້ຄ້ານເຮັດມາແລ້ວ ເຂົາ ເຂົາເລີກໄປໝົດແລ້ວ ແຕ່ຂ້ອຍມາສະໝັກນຳເຈົ້າ ຂ້ອຍໃສ່ວ່າ ຢ່າງໜ້ອຍຂ້ອຍສະໝັກນະ ຂ້ອຍຊິຊື້ກິນເອງ ແລ້ວກໍບາງທີມັນເກັບນັ້ນເກັບນີ້ມາ ຂ້ອຍອາດຈະໄດ້ໄປທ່ຽວໄປຫຍັງ ມີທ່ຽວມີຫຍັງກໍບອກນຳເດີ ຂ້ອຍຢາກໄປທ່ຽວ ຄັນເປັນງານອື່ນເດ້ ບໍ່ແມ່ນເຄືອຂ່າຍ ມັນໄປທ່ຽວຍາກເດ້ ຢູ່ນີ້ມັນໄປທ່ຽວງ່າຍ ຂ້ອຍກໍຢາກໄປທ່ຽວ ເຫັນບໍ່ ກໍມີເດ້ ຄືກັນ ມັນບໍ່ໄດ້ຄືກັນເນາະ. ເວົ້າເຖິງວ່າເວລາເຮົາເວົ້າກັບຄົນ ຫຼືວ່າບໍລິຫານຄົນ ເຫັນບໍ່ ຢ່າງເຄືອຂ່າຍອື່ນເຂົາມາເວົ້າກັນ ເຂົາໃຊ້ວິທີບໍ່ຕ້ອງຂາຍ ບໍ່ຕ້ອງຂາຍ ເພາະເຂົາຂາຍຄວາມຂີ້ກຽດເດ້ ເຂົາຂາຍຄວາມສະບາຍ. ຄົນສ່ວນຫຼາຍກໍຂີ້ກຽດ ບໍ່ຢາກຂາຍ ບໍ່ຢາກຂາຍ ໂອ້ຍ ບໍລິສັດນີ້ຄັກເນາະ ບໍ່ຂາຍກໍໄດ້ ໂອ້ຍ ລວຍ ລວຍ. ແມ່ນ ແຕ່ເຈົ້າຕ້ອງໄລ່ລ່າຄົນຄືເຂົາເວົ້າໄດ໋. ບໍ່ແມ່ນວ່າເຈົ້າມາສະໝັກມາລົງທຶນໄປແລ້ວກໍນັ່ງຊື່ໆ ຂາຍກໍບໍ່ຂາຍ ຂອງກອງສູຊິເຮັດຈັ່ງໃດນີ້ ຄັນບໍ່ຂາຍ ມາໃຊ້ເບິດ ມາໃຊ້ເບິດ ເຈົ້າຊວນຄົນ ໃຜກໍປະຕິເສດ ປະຕິເສດ ຫັ້ນແຫຼະ ບັນຫາຈະຕາມມາແລ້ວບາດນີ້ ຜິດກັນກໍມາຕອນນັ້ນລະບາດນີ້ ອ້າວ ບາດນີ້ເລີ່ມຜິດກັນມາແລ້ວບາດນີ້ ໂອ້ຍ ກູຂາດທຶນນັ້ນຕອນນີ້ ຂອງກອງອະເຍາະ ມີແຕ່ກິນແລ້ວເນາະ ມີແຕ່ກິນ ຂາຍກໍບໍ່ໄດ້ ແນວເຂົາຊວນເຈົ້າມາແນວນັ້ນ ເຈົ້າກໍວ່າຄັກ ຕອນທຳອິດເຈົ້າຈັ່ງໄປ ເຈົ້າຂີ້ຄ້ານຂາຍເດ້ ນັ້ນນະ ເວົ້າເຖິງວ່າ ແຕ່ວ່າຄົນທີ່ເຂົາຂາຍເປັນ ເອົາຕົງໆເນາະ ຊາດນີ້ເຂົາເຮັດທຸລະກິດຫຍັງກໍບໍ່ຂາດທຶນ ສຳລັບຄົນຂາຍເປັນ ເພາະຂອງເຂົາມາປຶບນີ້ ເຂົາຈະເລືອກໃນສິ່ງທີ່ເຂົາໄດ້ກຳໄລ ເຂົາເລືອກຖືກສ່ວນເຂົາເນາະ ຄະແນນມັນກໍໄດ້ລະບົບໄປ ເຂົາກໍເຮັດອີກສ່ວນໜຶ່ງ ສະນັ້ນເຂົາຈະບໍ່ຂາດທຶນ ຂອງກອງມາປັບ ເຂົາກໍຈະໄດ້ສິນຄ້ານັ້ນມາ ເຂົາກໍຂາຍຂອງເອົາກຳໄລເອົາເງິນຄືນ ເຂົາກໍບໍ່ໄດ້ຂາດທຶນ ເຂົາໄປເຮັດບໍລິສັດໃດເຂົາກໍໄດ້ກຳໄລ ຖ້າເຂົາຂາຍເປັນ. ສະນັ້ນຜູ້ທີ່ຂາຍເປັນຈະໄດ້ປຽບໃນການເຮັດທຸລະກິດເນາະ. ສະນັ້ນຄືຢ່າງຢູ່ເພັດເມືອງລາວນີ້ ໂອ້ ທຸກທ່ານເອີຍ ເວລາທ່ານຊວນຄົນມານະ ທ່ານສະບາຍໃຈເລີຍ ເພາະວ່າຫຍັງ? ແຕ່ລະຄົນທີ່ເຂົາເຂົ້າມາໃນອົງກອນນີ້ ຄວາມຕ້ອງການເຂົາບໍ່ຄືກັນເນາະ. ບາງຄົນເຂົາເຂົ້າມາ ເຂົາກໍຢາກເປັນຜູ້ຊື້ກິນຊື້ໃຊ້ ບາງຄົນເຂົາເຂົ້າມາໃນອົງກອນທ່ານ ເຂົາກໍຢາກເອົາມາຂາຍເອົາກຳໄລ ບາງຄົນກໍຢາກຂະຫຍາຍເຄືອຂ່າຍນຳກັນກັບທ່ານ. ແຕ່ວ່າຄັນທຸລະກິດອື່ນນັ້ນ ມັນເລືອກແບບນີ້ບໍ່ໄດ້ເດ້. ເວົ້າແມ່ນຢູ່ ເອົາໄປຂາຍຕິ ກຳໄລກໍມີຢູ່ ແມ່ນ ແຕ່ວ່າຢ່າລືມວ່າສິນຄ້າທີ່ເຈົ້າຂາຍຢູ່ຄູ່ມື້ນີ້ ໝູ່ເຈົ້າໄປແຂ່ງກັນຕັດລາຄາກັນແລ້ວ ຢູ່ນອກພຸ້ນນະ ຂາຍລາຄາທຶນກໍຍັງບໍ່ຊື້ ລາຄາມັນສູງບໍ່ທັນພໍ ແລ້ວມາແຂ່ງຕັດລາຄາກັນ ເຮົາຊິຂາຍເອົາກຳໄລຈາກໃສ? ມັນມີແຕ່ຕົວເລກຄຳເວົ້າຊື່ໆ ແມ່ນບໍ່ທຸກທ່ານ? ວ່າໃນບໍລິສັດເຄືອຂ່າຍທີ່ຜ່ານໆມານັ້ນນະ ລາຄາມັນເວົ້າຢູ່ໄດ້ເທົ່ານັ້ນເທົ່ານີ້ ຫາກບັດຊິເອົາຈິງໆນັ້ນ ເຮົາຂາຍລາຄາທຶນກໍຍັງຍາກ ມີຄົນຕັດລາຄາຕ່ຳກວ່ານັ້ນອີກກໍມີ ເພື່ອຢາກຂາຍລະບາຍຂອງໃຫ້ມັນເບິດ. ເຮົາຊິໄປຂາຍເອົາລາຄາກຳໄລໄດ້ຈັ່ງໃດ? ມັນເວົ້າເຖິງວ່າ ເຮົາຊິໄປຂາຍເອົາກຳໄລຄົນດຽວ ຄົນອື່ນກໍວ່າ ບັນຫາເຂົາໄປຂະຫຍາຍໄປພໍ້ ເຈົ້າຊື້ເທົ່າໃດ? ຄືຂາຍແພງແທ້ຜູ້ນັ້ນ ເຈົ້າຊື້ນຳຂ້ອຍນີ້ໄປ ມັນຍາດລູກຄ້າເຮົາອີກ ຂ້ອຍໃຫ້ຖືກກວ່ານີ້ອີກ ເພິ່ນວ່າຫັ້ນນະ. ມັນບໍ່ໄດ້ທ່ານ ມັນເປັນຕົວເລກ ເຂົາເວົ້າຊື່ວ່າ ເຈົ້າມາສະໝັກນຳບໍລິສັດຂ້ອຍນີ້ ເຈົ້າໄປຂາຍຍ່ອຍກໍໄດ້ ນີ້ ສັກຖາງກໍມັນເທົ່ານີ້ ລາຄາສະມາຊິກມັນເທົ່ານີ້. ບັດເອົາຈິງໆ ເຂົາໄປເລາະຂາຍກັນ ເຂົາຂາຍໃນລາຄາສະມາຊິກ ສະມາຊິກບໍ່ທັນພໍອີກ ຕ່ຳກວ່ານັ້ນອີກ. ເພື່ອຫຍັງ? ເພື່ອກູຢາກຂາຍຖິ້ມ ເອົາເງິນທຶນມາໜ້ອຍໜຶ່ງກໍຢ່າມັນ ກູເອົາລະຫັດພໍນະ. ມັນເປັນຈັ່ງຊີ້ ມັນບໍ່ຄືຂອງເຮົາເດ້ທ່ານ ຂອງເຮົານີ້ອອກແບບມາແບບສຽບຂາດມາກແລ້ວນະ ແບບວ່າເວລາເຂົາຊື້ໄປ ຈັ່ງໃດເຂົາກໍໄດ້ກຳໄລນະ. ຟັງແຕ່ວ່າຊື້ໃນລາຄາສະມາຊິກ ໂອ້ຍ ເຂົາຊື້ເນາະ ເຂົາຊື້ໄປຂາຍ ເຂົາຊື້ໃນລາຄາເລດໄປຂາຍເນາະ ເຂົາມາຂາຍໃນລາຄາສະມາຊິກ ເຂົາກໍຍັງໄດ້ກຳໄລຂອງເຮົາອະ. ຂະໜາດວ່າຂາຍຖິ້ມຂາຍທຸ່ມກໍຍັງໄດ້ກຳໄລ ເພາະວ່າລະບົບເຮົາຮູ້ດີວ່າໄອ້ຄົນທີ່ມັນລຳບາກໃນເຄືອຂ່າຍ ແລ້ວມັນໄປຂາຍຕໍ່ບໍ່ໄດ້ເພາະອີ່ຫຍັງ ແລ້ວຄວາມແຕກຕ່າງຂອງຄົນໃນສັງຄົມນີ້ ມັນແຕກຕ່າງກັນຈັ່ງໃດ ແລ້ວເຂົາເຂົ້າມາເຂົາຢາກໄດ້ຫຍັງ ເຮົາຮູ້ດີຢູ່ແລ້ວນະ ເຮົາຮູ້ດີຢູ່ແລ້ວ. ສະນັ້ນເຮົາກໍເລີຍອອກແບບມາໃຫ້ມັນຄວບຄຸມໄວ້ແລ້ວທຸກທ່ານເອີຍ ມີແຕ່ວ່າທ່ານນັ້ນໃຊ້ມັນໃຫ້ເປັນເນາະ. ສະນັ້ນຜູ້ໃດກໍຕາມທີ່ເຂົາເຂົ້າມາ ເຂົາມັກແບບໃດສົ່ງເສີມເຂົາເດີ. ອັນນີ້ຄືວິທີຈູງໃຈຄົນອີກແບບໜຶ່ງເນາະ ຈູງໃຈແບບໄລຍະຍາວໆເນາະ. ຄັນຈູງໃຈຄືຢ່າງອື່ນໆ ບໍລິສັດອື່ນເຂົາຊວນເອີ້ນວ່າຍົວະຄົນມາທຳອິດ ແຕ່ຢູ່ໄປຢູ່ມາບໍ່ພໍເດືອນດອກຜິດກັນ ເພາະວ່າຕອນຊວນກັບຕອນເຮັດບໍ່ໄດ້ຄືກັນ. ຕອນຊວນກັບຕອນສະໝັກແລ້ວ ປິດຕຳແໜ່ງແລ້ວ ຄົນລະຄົນກັນເລີຍ. ຊວນທຳອິດ ໂອ້ ອີ່ຫຍັງກໍໄດ້ ອີ່ຫຍັງກໍວ່າ ໂອ້ຍ ໂລດ ບັດມາຄັກໆເດີ ຕອນສະໝັກແລ້ວ ປິດຕຳແໜ່ງກັບເຂົາແລ້ວຫັ້ນ ໂອ້ຍ ບັງຄັບແລ້ວບາດນີ້ ອັນນັ້ນອັນນີ້ ຄັນເຈົ້າບໍ່ໄດ້ໃຈເຂົາ ເຂົາກໍເວົ້າພື້ນເຈົ້າ ບໍ່ໄດ້ໃຈເຂົາ ເຂົາກໍເວົ້າໃຫ້ເຈົ້າ ໃດ ເຂົາດຶງຈູງເຮົາວ່າແມ່ນຄວາຍໂຕໜຶ່ງ ໃຫ້ໄປເຮັດຄືເຂົາຄິດ ເພາະເຂົາບໍ່ໄດ້ຮັບການຫຼໍ່ຫຼອມມາແບບ ບໍ່ໄດ້ ເຂົ້າໃຈທຸລະກິດ ບໍ່ໄດ້ເຂົ້າໃຈຄົນ ເຂົາເຂົ້າໃຈແຕ່ວ່າກູຊິເອົາເງິນ ແລະເຈົ້າເຂົ້າມາ ກູຊິບັງຄັບໃຫ້ໄດ້ດັ່ງໃຈກູ ນີ້ ເພື່ອວ່າມາຕອບສະໜອງກິເລດຂອງຂ້ອຍ. ແລ້ວພໍເຮົາບໍ່ເດີນນຳເຂົາ ເຮົາບໍ່ເຮັດຕາມເຂົາວ່າ ເຂົາກໍເລີ່ມເວົ້າພື້ນເດ້ບັດນີ້ ເຂົາກໍເລີ່ມນິນທາ ເລີ່ມເບສົບໃສ່ ເລີ່ມແບ່ງພັກແບ່ງພວກ ເລີ່ມຄົນຂ້ອຍຄົນເຈົ້າ ເລີ່ມແລ້ວບັດນີ້ ມັນບໍ່ຄືຕອນຊວນກັນມາທຳອິດ ນີ້ຄົນລະເລື່ອງກັນເນາະ. ສະນັ້ນຂໍ້ນີ້ອີກສຳຄັນໜຶ່ງ ບໍ່ແມ່ນວ່າການເຮັດທຸລະກິດເຄືອຂ່າຍ ບໍ່ໝາຍວ່າມາປຶບມັນຊິລວຍປັບ ມາປຶບແລ້ວມັນຊິຍິ່ງໃຫຍ່ອະລັງການ ບໍ່ແມ່ນເດ້. ມັນຍັງຊິມີຜ່າດົງຄູ່ແຂ່ງ ຜ່າດົງຄົນດູຖູກ ຄົນດູຖູກບໍ່ແມ່ນຄົນຂ້າງນອກເດ້ ຄົນນຳກັນແຫຼະ ອັບລາຍ ລູກທີມ ດາວລາຍ ແບ່ງພັກແບ່ງພວກ ຄົນຂ້ອຍຄົນເຈົ້ານີ້ແຫຼະ ມັນຍັງມີໂຕນີ້ອີກ. ຜູ້ໃດຟັງຄວາມອັບລາຍກໍອັບລາຍຮັກ ຜູ້ໃດບໍ່ຟັງຄວາມແດ່ກໍເລີ່ມເວົ້າ ເລີ່ມເຜີໆຢາກໄປແຍ່ງລູກທີມກໍອີກ ມັນບໍ່ຟັງຄວາມ ກູຈັບລູກທີມມັນມາເປັນສາວົກກູ ພັດວ່າມັນມີຍາວນານໄປກວ່ານັ້ນ. ສະນັ້ນລະບົບເຮົາເຂົ້າໃຈດີວ່າບັນຫາທີ່ຈະເກີດຂຶ້ນມີຫຍັງແດ່. ສະນັ້ນເພັດເມືອງລາວຈຶ່ງອອກແບບວ່າ ໜຶ່ງ ວິທີຈູງໃຈຄົນ ໜຶ່ງ ຈູງໃຈຄົນມາເປີດລະຫັດແລ້ວ ມາ VIP ແລ້ວ ບໍ່ທັນພໍ ເຮົາຕ້ອງຈູງໃຈຄົນໃຫ້ຢູ່ນຳກັນໄປຕະຫຼອດຊີວິດເນາະ. ສະນັ້ນເຮົາຕ້ອງບໍລິຫານຄົນໃຫ້ເປັນ ເອີ້ນວ່າເບິ່ງຄົນໃຫ້ອອກ ແລ້ວກໍບອກຄົນໃຫ້ໄດ້ ໃຊ້ຄົນໃຫ້ເປັນ. ສາມຂໍ້ນີ້ເປັນແບບຫົວເຊື້ອ ຄືວ່າໜັກວ່າຊັ້ນ ທີ່ຈະເຮັດໃຫ້ແບບເຮົານີ້ໄດ້ຮັບຄວາມນັບຖືແບບຕະຫຼອດໄປ. ແລະຕົວທ່ານພາຄົນມາແຕ່ລະຄົນນີ້ ເຂົາກໍຊິບໍ່ມີແບບມາເວົ້າໃຫ້ເຈົ້າ ຈະບໍ່ມາແບບວ່າດູຖູກທ່ານ ແລ້ວກໍບໍ່ມີຜູ້ໃດມາແບບວ່າອິດສາເຮົາກໍບໍ່ມີເນາະ ມາແບບວ່າຢ້ານເຮົາລືມຈັ່ງຊີ້ ຫຼືວ່າມາແບບວ່າຄິດວ່າເສຍປະໂຫຍດໃຫ້ເຮົາ ບໍ່ມີຕົວທ່ານ. ມັນຈະມີພຽງແຕ່ເຂົ້າໃຈກັນ ເຂົາເຂົ້າໃຈເຮົາ ເຮົາເຂົ້າໃຈເຂົາ ແລະທຸກຄົນເຂົ້າມາ ເຂົາຊິຂອບໃຈທ່ານ. ສະນັ້ນໜ້າທີ່ເຮົາເນາະ ເວລາເຮົາຊວນຄົນມາເນຍ ເຮົາຕ້ອງປາດຖະໜາດີກັບເຂົາ ຄືເຮົາຕ້ອງເຮັດໃຫ້ເຂົານີ້ໄດ້ປະໂຫຍດຈາກສິ່ງທີ່ເຮົາເຄີຍປາກ ເຄີຍເວົ້າ ເຄີຍວ່າ ເຄີຍຊວນເຂົາມາແບບໃດ ຈະໃຫ້ເຂົາໄດ້ປະໂຫຍດແບບນັ້ນ. ແລະສອງ ເຂົາມີບັນຫາຜ່ານໆມາ ເຂົາເວົ້າຢູ່ແລ້ວ ໂອ້ ຊິລອດບໍ່ ໄປໃສກໍບໍ່ລອດເດ້ຂ້ອຍນີ້ ຂ້ອຍເຮັດຫຼາຍບ່ອນແລ້ວ ໄປໃສກໍບໍ່ພໍຊິໄດ້ ພາຂ້ອຍໄປໄດ້ແດ່ເທາະ ບັນຫາຜ່ານມາກໍນີ້ໆໆ ຜົວກໍບໍ່ເຫັນດີ ເມຍກໍບໍ່ເຫັນດີ ຕ່າງໆ ອັນນີ້ໄປ ເອົາ ໄປເບິ່ງ ລອງເບິ່ງ ເຊື່ອສຸກນຳພາ ເຂົາເຊື່ອສຸກນຳພາ ເຂົາເຊື່ອເຮົາເປັນຄົນຊວນ. ສະນັ້ນເຮົາຕ້ອງແກ້ໄຂບັນຫາຊ່ອຍເຂົາ. ແລະຂ້າພະເຈົ້າເຊື່ອວ່າເພັດເມືອງລາວມັນກໍເປັນລະບົບທີ່ວ່າເອື້ອແກ້ໄຂບັນຫາຢູ່ແລ້ວເນາະ ສ່ວນໜຶ່ງ ແຕ່ຕົວເຮົາກໍມີແຕ່ວ່າຮຽນຮູ້ນະໂຍບາຍ ຮຽນຮູ້ແຜນ ກໍໄປແກ້ຊ່ອຍເຂົາ. ແລ້ວກໍຂໍ້ທີສາມ ບາດນີ້ ໃຫ້ພາເຂົານີ້ໄປສູ່ຄວາມສຳເລັດໃນສິ່ງທີ່ເຂົາຕ້ອງການ. ຄວາມໝາຍຄວາມວ່າພາເຂົາໄປສູ່ຄວາມສຳເລັດ ຫຼືວ່າໃຫ້ເຂົາສົມຫວັງໃນສິ່ງທີ່ເຂົາຕ້ອງການນີ້ ໝາຍຄວາມວ່າມັນມີສາມຢ່າງ. ເຂົາຕ້ອງການແບບໃດ? ໜຶ່ງ ເຂົາຕ້ອງການມາເປັນຜູ້ບໍລິໂພກຊື່ໆ ແຄ່ນັ້ນບໍ່? ຫຼືເຂົາຕ້ອງການມາເປັນຜູ້ຂາຍເອົາກຳໄລສ່ວນຕ່າງ? ຫຼືເຂົາຕ້ອງການມາແລ້ວຂະຫຍາຍອົງກອນ ຂະຫຍາຍອົງກອນ ຂະຫຍາຍອົງກອນ ແລ້ວກໍສ້າງລະບົບທຸລະກິດ? ສະນັ້ນເຮົາຕ້ອງເບິ່ງວ່າເຂົາຢູ່ກຸ່ມໃດ ເຂົາຕ້ອງການອັນໃດເນາະ ແລະພຶດຕິກຳຂອງເຂົານີ້ສອດຄ່ອງກັບສິ່ງທີ່ຕ້ອງການບໍ່? ບາງຄົນຕ້ອງການເປັນຂະຫຍາຍຄົນ ແຕ່ແຕ່ລະມື້ນີ້ເຊີຍມິ່ງຢູ່ ຂາຍກໍບໍ່ຂາຍ ເຮັດຫຍັງກໍບໍ່ເຮັດ ຕ້ອງການຂະຫຍາຍຄົນ ສະແດງວ່າບໍ່ແມ່ນເດີ. ເຖິງຊັ້ນເວົ້າ ໃຜກໍເວົ້າເປັນ ໃຜກໍຢາກໄດ້ເບິດນັ້ນແຫຼະ ແຕ່ວ່າການກະທຳມັນຕ້ອງໄປທາງນັ້ນ. ແຕ່ຖ້າເຂົາແບບມາແບບໃດກໍຕາມ ໜ້າທີ່ຂອງເຮົາກໍຄືມີໜ້າທີ່ສົ່ງເສີມເຂົາ ນຳພາເຂົາໄປສູ່ຄວາມສຳເລັດໃນສິ່ງທີ່ເຂົາຕ້ອງການ. ຖ້າເຂົາມາແບບວ່າຜູ້ບໍລິໂພກຊື່ໆ ກໍເອົາສິນຄ້າໄປນຳຕອບສະໜອງ ຕອບສະໜອງ ຕອບສະໜອງ ໃຫ້ເຂົາສົມຫວັງໃນສິ່ງທີ່ເຂົາຢາກໄດ້ ໃຫ້ມີຫຍັງຂາຍເບິດນັ້ນ ແຕ່ສະໂພກເລັບຕິງ ຂາຍ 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 ເອົາຄະແນນປ້ອນໃຫ້ເຂົາ ປ້ອນໃຫ້ເຂົາ ປ້ອນໃຫ້ເຂົາ ປ້ອນໃຫ້ເຂົາ. ຖ້າເຂົາແບບເຂົ້າມາເພື່ອສິນຄ້າເສີຍໆ ແຕ່ເຂົາເຂົ້າມາເພື່ອແບບວ່າ ໂອ້ ຂາຍເອົາກຳໄລ ເອົາກຳໄລ ກໍແນະນຳໂລດ ຊື້ໂຕນີ້ນີ້ໄດ້ກຳໄລດີ ຂາຍງ່າຍ ຊື້ໂຕນີ້ກຳໄລດີ ຂາຍງ່າຍ ຄັນຂາຍບໍ່ໄດ້ ຂາຍບໍ່ເບິດກໍເອົາມາແບ່ງກັນ ຊິຂາຍຊ່ອຍ ແລ້ວກໍກຳໄລປັນກັນ ອີ່ຫຍັງກໍວ່າກັນໄປ ໃຫ້ມັນ ເອີ້ນວ່າໃຫ້ເຂົາໄດ້ສົມຫວັງໃນສິ່ງທີ່ເຂົາຢາກໄດ້ ທີ່ເຂົາມານີ້ເພື່ອຫຍັງຫັ້ນນະ ເຂົາມາເພື່ອຫຍັງນີ້ສຳຄັນ. ເຮົາຕ້ອງໂຄດຊິງ ເອີ້ນວ່າໂຄດຊິງ ຕ້ອງຮູ້ວ່າ ສອບຖາມວ່າເຂົາມາເພື່ອຫຍັງ ແລ້ວເຮົາມີໜ້າທີ່ຕອບສະໜອງ ຫຼືວ່າພາເຂົາສູ່ຄວາມສຳເລັດ. ຖ້າເຂົາມາແບບ ໂອ້ ຢາກຂະຫຍາຍອົງກອນ ຢາກສ້າງທີມ ຢາກສ້າງໃຫ້ເຕີບໂຕ ເຮົາກໍສົ່ງເສີມກັນໃຫ້ໄດ້ຈາກຂະຫຍາຍ ຂະຫຍາຍໄປໄດ້ເດ້ ເຂົາໄດ້ເງິນເຂົ້າມາ ເຂົ້າມາ ໂອ້ຍ ເຂົາຂອບຄຸນ ເຂົາຢາກມາໄຫວ້ມາກາບແລ້ວ ວ່າໄປ ພາຂ້ອຍມາທີ່ມັນສະຖືກບ່ອນຖືກທີ່ ຂ້ອຍມັກ ເພິ່ນວ່າ. ໂອ້ຍ ຄົນເຮົາໄດ້ເງິນມັກເບິດ ຄົນເຮົາຖ້າໄດ້ເງິນມັກເບິດເນາະ. ໂອເຄເນາະ ອັນນີ້ໃຫ້ທຸກທ່ານເຂົ້າໃຈກັນເດີ. ອັນນີ້ຄືເປັນອີກວິທີໜຶ່ງທີ່ຄຸຍກັນມື້ນີ້ ຖືວ່າໄດ້ຄວາມຮູ້ກັນຫຼາຍເຕີບແຫຼະ ຖືວ່າເປັນການແບ່ງປັນປະສົບການສູ່ກັນຟັງເນາະ. ມື້ນີ້ດຽວຊິສະຫຼຸບວ່າອໍເດີມີຫຍັງແດ່ ມື້ນີ້ໄດ້ຈັດຂອງໃຫ້. ມື້ອື່ນຄຸຍກັນຕໍ່ເດີທ່ານເດີ ມື້ອື່ນກໍຊິເວົ້າເຖິງການຈູງໃຈຕໍ່ແຫຼະ ວ່າຂັ້ນຕອນການຈູງໃຈຈັ່ງໃດເນາະ. ເອົາເວົ້າກັນຈັ່ງຊີ້ລະເບິດທິດເນາະ ເພື່ອໃຫ້ທຸກທ່ານເອົາປະໂຫຍດໄປປະສົມປະສານກັນ. ບາງທີທ່ານກໍມີຄວາມຮູ້ຢູ່ແລ້ວ ຕ່າງແຕ່ວ່າພໍມາຟັງ ມັນກໍມາບວກໃສ່ກັນກັບຄວາມຮູ້ເກົ່າ ມັນກໍເປັນການຕະໜັກຮູ້ອີກແບບໜຶ່ງ. ກໍເນາະ ເຮົາລືມຄິດໄປ ເນາະ ແບບນີ້ກໍດີເນາະ ແບບນີ້ກໍແມ່ນເດ້ເນາະ ກໍມາຄຸຍກັນ. ເພາະວ່າຄັນຊິມານັ່ງຄຸຍກັນແບບຕົວຕໍ່ຕົວນີ້ ມັນກໍຄືຊິເປັນໄປໄດ້ຍາກ. ເຮົາຕ້ອງອາໄສແບບນີ້ເນາະ ເຕີມອິນເຕີເນັດໄວ້ທຸກທ່ານ. ຂ້າພະເຈົ້າເໝືອນກັນ ເຕີມອິນເຕີເນັດໄວ້ທຸກໆມື້ ເພື່ອມາຄຸຍສູ່ກັນຟັງ ມາສະໜຸກສະໜານຄຸຍກັນ ແຈກຂອງກັນຊີ້ແຫຼະ ທຸກໆມື້. ສະບາຍດີທ່ານ ສະບາຍດີ. ຂ້າພະເຈົ້າ ທົງໄຊ ປິດຊາ ເພັດເມືອງລາວ ເປັນ CEO ຂອງບໍລິສັດ PML 2020 ຈຳກັດທຸກທ່ານ. ມື້ນີ້ເຮົາມາພົບກັນເຊັ່ນເກົ່າເຊັ່ນເຄີຍກັບເລື່ອງລາວດີໆ ວິທີການເຮັດທຸລະກິດເຄືອຂ່າຍ ເຮັດຈັ່ງໃດໃຫ້ປະສົບຄວາມສຳເລັດຢ່າງຍິ່ງໃຫຍ່ ແລະ ມີທັງຄວາມຮູ້ດີໆເນາະ ທີ່ຈະມາແບ່ງປັນ ເອົາປະສົບການຈິງທັງໝົດທັງມວນທຸກທ່ານ ມາພົບກັນ ມາຄຸຍກັນ ມາແບ່ງປັນກັນເນາະ. ສະບາຍດີທຸກທ່ານ ສະບາຍດີ ສະບາຍດີ. ຜູ້ໃດເຂົ້າມາແລ້ວ ຢ່າລືມກົດໄລ ກົດແຊ ກົດຫົວໃຈກັນແລ້ວກັນເດີທຸກທ່ານເດີ. ກົດໄລ ກົດແຊ ກົດຫົວໃຈ ກະຕິກາເຮົາ ເພື່ອສົ່ງຕໍ່ໃຫ້ກັບທີມງານຂອງເຮົາທີ່ເຂົາຢາກສຶກສາ ຢາກຮຽນຮູ້ຢູ່ເນາະ ໄດ້ຮູ້ວ່າ ແບບການເຮັດທຸລະກິດເຮັດຈັ່ງໃດເນາະ ແລ້ວກະມີວິທີການຂັບເຄື່ອນຈັ່ງໃດ ແລະ ເອົາຄວາມຮູ້ທີ່ຂ້າພະເຈົ້າໃຫ້ໄປໃນແຕ່ລະວັນນີ້ ໃນໜ້າເພຈຫຼັກຂອງບໍລິສັດເຮົານີ້ເນາະ ໄປປະຍຸກໄປນຳໃຊ້ໃຫ້ເກີດດອກອອກຜົນສາມາດ. ແຕ່ວ່າມື້ນີ້ກໍຈະເປັນອີກຫົວຂໍ້ໜຶ່ງ ຫົວຂໍ້ທີ່ມີຄວາມສຳຄັນຢ່າງມາກເລີຍ ທີ່ເຮົາຕ້ອງມາຄຸຍກັນ ກໍຄືເປັນເລື່ອງລາວຂອງບັນໄດຫ້າຂັ້ນສູ່ຄວາມສຳເລັດໃນການປິດການຂາຍ. ສະນັ້ນເຮົາມາເວົ້າວ່າ ມື້ວານນີ້ເຮົາເຂົ້າໃຈເລື່ອງຂອງນັກປິດການຂາຍເນາະ ກັບນັກຂາຍແຕກຕ່າງກັນຈັ່ງໃດ. ສະນັ້ນມື້ນີ້ຂ້າພະເຈົ້າກໍຊິສະຫຼຸບໃຫ້ຟັງຄ່າວໆ ແລ້ວເຮົາກໍຊິກ້າວເຂົ້າສູ່ຫົວຂໍ້ທີ່ເຮົາຈະນັດໝາຍກັນ ກໍຄືບັນໄດຫ້າຂັ້ນສູ່ຄວາມສຳເລັດທາງດ້ານການປິດການຂາຍເນາະ. ທຸລະກິດ ຫຼືວ່າອີ່ຫຍັງກໍຕາມເນາະ ເຮົາຈະປະສົບຄວາມສຳເລັດ ເຮົາຕ້ອງມີຄວາມຮູ້ ມີວິຊາ. ຖ້າເຮົາບໍ່ມີວິຊາ ບໍ່ມີຄວາມຮູ້ນີ້ ເຮົາກໍໄປສູ່ທີ່ສູງບໍ່ໄດ້ເນາະ. ເຮົາຊິເຕີບໂຕຢ່າງຍິ່ງໃຫຍ່ ມັນເປັນໄປບໍ່ໄດ້ທຸກທ່ານເນາະ. ແຄ່ພຽງວ່າຄ້າຂາຍເອົາເງິນປະລັບປະແລັບ ມັນຍັງຍາກ ເພາະວ່າເຮົາບໍ່ຮູ້ກ່ຽວກັບມັນເນາະ. ຖ້າເຮົາຢາກໄດ້ເງິນຈາກສິ່ງໃດ ຈົ່ງໃຫ້ມີຄວາມຮູ້ເລື່ອງຕົງນັ້ນເນາະ. ຖ້າເຮົາມີຄວາມຮູ້ແລ້ວ ມັນກໍຊິບໍ່ມີຄວາມສ່ຽງເນາະ ແລ້ວກໍມີຮູ້ຂັ້ນຮູ້ຕອນ ຮູ້ການປະຕິບັດ. ຫຼາຍໆຄົນເຮັດທຸລະກິດກັບເພັດເມືອງລາວເຮົານີ້ ມີເງິນມີທອງເຂົ້າກະເປົາ ເຂົາເຮັດໄດ້ຈັ່ງໃດ ແລະ ເປັນຫຍັງເຂົາຈຶ່ງມີເງິນມີທອງເຂົ້າກະເປົາໄດ້? ຫຼາຍໆຄົນກໍນັ່ງງົງ ຫຼາຍໆຄົນກໍນັ່ງຕົບມືດີໃຈເນາະ. ບາງຄົນງົງກໍເພາະວ່າບໍ່ຮູ້ວິທີການທຳ ບໍ່ຮູ້ວິທີການເຮັດ ບໍ່ຮູ້ວິທີການຂັບເຄື່ອນ ບໍ່ຮູ້ວ່າເຂົາເຮັດກັນຈັ່ງໃດນະ. ສ່ວນຫຼາຍນີ້ ຄົນແຕ່ລະຄົນເຂົາຈະແບບພະຍາຍາມແບບວ່າຄິດເອົາເອງເນາະ ຄືວ່າປະເມີນຄ່າເອົາເອງ ເວົ້າເອົາເອງ ຄິດເອົາເອງ ຈິນຕະນາການເອົາເອງ. ຄົນເຮົານີ້ຈິນຕະນາການໄດ້ສ່ຳທີ່ຄວາມຮູ້ຈະມີເນາະ ສາມາດຈິນຕະນາການໄດ້ ຄິດໄດ້ເທົ່າທີ່ໃນສິ່ງທີ່ຕົວເອງເຄີຍພົບ ເຄີຍເຫັນ ເຄີຍເຈີມາກ່ອນ ແຄ່ນີ້ເອງ. ແລະກະຖ້າເຮົາເຄີຍເຈີແນວລົບໆ ເຮົາກໍຄິດວ່າໝູ່ຊິລົບຄືກັນ. ຖ້າເຮົາເຈີແຕ່ແນວດີໆ ຫຼາຍຄົນກໍຄິດບວກໄປ. ສະນັ້ນມື້ນີ້ເຮົາມາຄຸຍກັນທຸກທ່ານເນາະ ມາເສວະນາກັນເນາະ ຍົກເຊັດຂາຍເລີຍທຸກທ່ານ. ນີ້ຄືວິທີເຮັດເນາະ ເໝາະສຳລັບຄົນທີ່ແບບຢາກມີລາຍໄດ້ ຄ້າຂະຫຍາຍເນາະ ແຕ່ວ່າຂ້ອຍຂາຍເອງບໍ່ເກັ່ງ ຂາຍເອງແບບບໍ່ມີຄວາມສາມາດທາງດ້ານການຂາຍ ຫຼືມີຢູ່ ແຕ່ວ່າເຮົາມີໜ້ອຍເນາະ ເວົ້າບໍ່ເກັ່ງ ເປີດໃຈຄົນບໍ່ເກັ່ງ ຮຽນຮູ້ບໍ່ເກັ່ງ. ສະນັ້ນ ເມື່ອເຮົາບໍ່ເກັ່ງດ້ານໂຕນັ້ນເນາະ ເຮົາຈົ່ງເອົາຄວາມເກັ່ງເຈົ້າຂອງມາເປັນທຸລະກິດໄດ້ເລີຍ. ສະນັ້ນ ບໍລິສັດເຮົາຈຶ່ງອອກແບບໃຫ້ຕອບສະໜອງຢູ່ຄົນຢູ່ສາມກຸ່ມຫຼັກໆເລີຍ ສິນຄ້າເຮົາເນາະ. ກຸ່ມທີໜຶ່ງກໍຄືຕອບໂຈດສຳລັບຜູ້ບໍລິໂພກ. ສະນັ້ນ ຕອບໂຈດຜູ້ບໍລິໂພກ ຕອບໂຈດແນວໃດ? ກໍຄືເຮົາມີສິນຄ້າຫຼາກຫຼາຍ 700 ກວ່າລາຍການ ເອົາມາປະສົມປະສານ ມາລວມກັນຢູ່ທີ່ເພັດເມືອງລາວນີ້ ແລ້ວກໍໃຫ້ທຸກທ່ານນີ້ສາມາດໄປສົ່ງຕໍ່ໃຫ້ກັບຜູ້ບໍລິໂພກໄດ້ເລີຍເນາະ. ເຂົາຕ້ອງການຫຍັງກໍຕາມ ຕັ້ງແຕ່ເສັ້ນຜົມຈົນຮອດເລັບຕີນພຸ້ນແຫຼະ ເຮົາມີໝົດເລີຍ. ສຳຄັນຄືຈຳເປັນຕ້ອງຊື້ ຈຳເປັນຕ້ອງໃຊ້ ລາຄາເຂົ້າເຖິງໄດ້ທຸກກຸ່ມຄົນ. ນີ້ຄືເອີ້ນວ່າຕອບໂຈດຂໍ້ທີໜຶ່ງແລ້ວເນາະ ຄືຕອບໂຈດສຳລັບຜູ້ບໍລິໂພກທົ່ວໄປ. ທ່ານກໍສາມາດເອົາສິນຄ້າໄປຂາຍເອົາກຳໄລໄດ້ເລີຍ. ອັນນີ້ເວົ້າເຖິງວ່າກຸ່ມທີໜຶ່ງແມ່ນກຸ່ມຜູ້ບໍລິໂພກ. ກຸ່ມທີສອງທີ່ສິນຄ້າຂອງບໍລິສັດເຮົາຕອບໂຈດ ຫຼືວ່າລະບົບທຸລະກິດເຮົາຕອບໂຈດ ຄືສຳລັບນັກຂາຍ ຜູ້ທີ່ເຂົ້າມາແລ້ວ ຖ້າເປັນນັກຂາຍ ໝາຍຄວາມວ່າບຸກຄົນທີ່ຢາກໄດ້ກຳໄລເນາະ ເຂົ້າໃຈທຸລະກິດວ່າການຊື້ມາແລ້ວຂາຍໄປນີ້ຄືທຸລະກິດ. ສະນັ້ນ ຄົນທີ່ເຂົາເປັນນັກຂາຍນີ້ ເປົ້າໝາຍຫຼັກໆເຂົານີ້ ເຂົາຢາກໄດ້ກຳໄລ ເຂົາຢາກມີກຳໄລເຂົ້າກະເປົາເຂົາ ເຂົາຢາກຂາຍງ່າຍ ຢາກເວົ້າງ່າຍເນາະ ເວົ້າປຶບຂາຍໄດ້ໂລດຈັ່ງຊີ້ ຫິ້ວໄປໃຫ້ໝູ່ເບິ່ງໝູ່ຊື້ນຳໄດ້ເລີຍ ງ່າຍໆ ແຕ່ຊື້ໄປແລ້ວເຮົາໄດ້ກຳໄລ ແມ້ແຕ່ຊື້ໃນລາຄາສະມາຊິກ ເຮົາກໍຍັງໄດ້ກຳໄລ. ສະນັ້ນ ລະບົບຂອງເພັດເມືອງລາວເຮົານີ້ຈຶ່ງອອກແບບມາໃຫ້ທຸກທ່ານໄດ້ກຳໄລຈາກ 10% ເຖິງ 329% ສະເພາະສິນຄ້າຂອງເຮົາ. ສະນັ້ນຈຶ່ງມີແບບ ບໍລິສັດຈະມີເຣດເນາະ ເຣດຂອງສິນຄ້າໃນການຂາຍແຕກຕ່າງກັນ ຊື້ອັນໜຶ່ງລາຄາໜຶ່ງ ຊື້ສາມອັນລາຄາໜຶ່ງ ຊື້ຫົກອັນລາຄາໜຶ່ງ 12 ອັນລາຄາໜຶ່ງ ຊື້ 20 30 ມັນກໍລາຄາຫຼຸດລົງໄປ. ອັນນັ້ນຄືວັດຖຸປະສົງທີ່ບໍລິສັດອອກແບບມາທັງໝົດທັງມວນ ກໍເພື່ອຕອບໂຈດໃຫ້ທຸກກຸ່ມໄດ້ຜົນປະໂຫຍດເນາະ. ກຸ່ມນັກຂາຍຢາກໄດ້ກຳໄລ ຢາກຂາຍງ່າຍ ບໍລິສັດມີສິນຄ້າຕົວນີ້ໃຫ້ເນາະ. ຕົວນີ້ໃຫ້ເລີຍເນາະ. ອັນນີ້ຄືເໝາະສົມ ທ່ານກໍສາມາດຊື້ໄປຂາຍໄດ້ກຳໄລເຕັມທີ່ ໄດ້ກຳໄລເຕັມທີ່ເນາະ ກຳໄລສູງສຸດເຖິງ 329% ແລະ ສິນຄ້າຫຼາກຫຼາຍ ເໝາະກັບການເປີດບິນ ແລະ ຂາຍອອນລາຍ ຫຼືວ່າໄປເດີນຂາຍໃນແຕ່ລະເຮືອນແຕ່ລະບ້ານເປັນອອຟລາຍ ກໍແລ້ວແຕ່ເຮົາເນາະ ເຮົາກໍເອົາສິນຄ້າໄປຂາຍໄດ້ເລີຍ. ອັນນີ້ເວົ້າສຳລັບວ່າຜູ້ຈະເປັນນັກຂາຍຄືກຸ່ມທີສອງ. ແຕ່ສ່ວນກຸ່ມທີສາມ ກຸ່ມທີສາມນີ້ເຂົາຈະບໍ່ມັກຂາຍ ຄືກຸ່ມທີ່ເຂົ້າມາຢາກໄດ້ທຸລະກິດ ຢາກໄດ້ທຸລະກິດ ເຂົາຢາກເອົາສິນຄ້ານີ້ໄປແນະນຳຕໍ່ ຫຼືວ່າເອົາລະບົບທຸລະກິດນີ້ ຢາກໄປເປີດໂອກາດໃຫ້ກັບຜູ້ຄົນທີ່ເຂົາແບບທະເຍີທະຍານ ທີ່ເຂົາຢາກມີອາຊີບ ຢາກປົດໜີ້ປົດສິນ ຢາກມີຊີວິດທີ່ດີຂຶ້ນ ຢາກໄດ້ອາຊີບເສີມ. ຂ້ອຍມີຄົນປະເພດນີ້ຫຼາຍບ້ານຂອງຂ້ອຍ ຂ້ອຍຢາກໄປຊ່ວຍເຫຼືອເຂົາ ຂ້ອຍຢາກໃຫ້ຄົນດັ່ງກ່າວນີ້ມີອາຊີບ ຂ້ອຍຢາກໃຫ້ເຂົາມີລາຍໄດ້ ຂ້ອຍຢາກໃຫ້ເຂົາສາມາດ ຫຼືວ່າປະກອບທຸລະກິດໄດ້ ແຕ່ວ່າຂ້ອຍຂາຍບໍ່ເກັ່ງເດ້ ຂາຍບໍ່ໄດ້ເດ້ ຄວາມສາມາດຂອງການຂາຍຂ້ອຍມີໜ້ອຍເດ້ ແຕ່ຂ້ອຍຊິມີລາຍໄດ້ຈາກລະບົບທຸລະກິດເພັດເມືອງລາວໄດ້ຈັ່ງໃດ? ລະບົບຂອງເຮົານີ້ອອກແບບມາຄວບຄຸມຕົວນີ້ຢູ່ແລ້ວທຸກທ່ານເນາະ ຄວບຄຸມຢູ່ແລ້ວ. ສະນັ້ນທ່ານພຽງແຕ່ວ່າເອົາສິນຄ້ານີ້ ເອົາລະບົບທຸລະກິດນີ້ໄປສົ່ງຕໍ່ ໄປບອກຕໍ່ ໄປເປີດໂອກາດທາງທຸລະກິດໃຫ້ຜູ້ຄົນເນາະ ໄປເປີດໂອກາດທາງທຸລະກິດໃຫ້ຜູ້ອື່ນ ໃຫ້ເຂົາໄດ້ທຸລະກິດ ໃຫ້ເຂົາໄດ້ອາຊີບເພີ່ມເຕີມ ໃຫ້ເຂົາສົມຫວັງໃນສິ່ງທີ່ເຂົາຕ້ອງການ ໄປແກ້ໄຂບັນຫາຊ່ວຍເຂົາ. ສະນັ້ນ ລະບົບເຮົາຈຶ່ງມີສິນຄ້າທີ່ເປັນເຊັດ ໂດຍສະເພາະແມ່ນເຊັດປະຊາສຳພັນເນາະ ຕົວນີ້ທ່ານເຂົ້າໃຈແລ້ວເນາະ ເຊັດປະຊາສຳພັນ ຫຼືວ່າເຊັດທຸລະກິດທີ່ອອກແບບມາເພື່ອໄປຕອບສະໜອງບຸກຄົນກຸ່ມທີສາມ ຄືກຸ່ມທີ່ບໍ່ຢາກຂາຍ ຂາຍບໍ່ເກັ່ງ ຂາຍບໍ່ໄດ້ ບໍ່ມີຄວາມສາມາດທາງດ້ານການຂາຍ ແຕ່ຢາກແນະນຳປັບ ແຕ່ຢາກໄດ້ຄ່າແນະນຳທີ່ສູງ ຢາກແນະນຳປັບ ຢາກໄດ້ເງິນຈາກແຜນການຕະຫຼາດທີ່ສູງ. ອັນນີ້ສຳຄັນເນາະ ອັນນີ້ສຳຄັນເລີຍ ກໍຄືທ່ານກໍສາມາດໃຊ້ເຊັດປະຊາສຳພັນກັບເຊັດທຸລະກິດນີ້ໄປຂະຫຍາຍໄດ້ເລີຍ. ອັນນີ້ຄືລະບົບເຮົາອອກແບບມາໃຫ້ຄົບສາມກຸ່ມດ້ວຍກັນ ໄດ້ຜົນປະໂຫຍດຮ່ວມກັນເນາະ ເພາະວ່າລະບົບເຮົາອອກແບບທັງໝົດທັງມວນນີ້ ເອົາສິນຄ້າມາຕັ້ງ 700 ກວ່າລາຍການ ສ້າງລະບົບມາ ແຜນທຸລະກິດມາ ກໍເພື່ອໃຫ້ເກີດຄວາມໝັ້ນຄົງ ທັງບໍລິສັດກໍໝັ້ນຄົງ ຕົວສະມາຊິກແຕ່ລະກຸ່ມນີ້ ໃນສາມກຸ່ມກໍມີຄວາມໝັ້ນຄົງນຳກັນເນາະ ມີລາຍໄດ້ຮ່ວມກັນ. ເຮົາຕ້ອງປ່ຽນ ຫຼືວ່າໃຫ້ໂອກາດເຕີມເຕັມຄົນໃນສັງຄົມນີ້ທີ່ມີຄວາມແຕກຕ່າງກັນນີ້ ໃຫ້ສາມາດມີຜົນປະໂຫຍດຮ່ວມກັນ ຢູ່ທີ່ນີ້ ຢູ່ທີ່ເພັດເມືອງລາວ ຫຼືວ່າ PML 2020 ຫຼືວ່າແຜນການຕະຫຼາດ BP ASEAN Five Star ນີ້ຄືລະບົບທີ່ເຮົາອອກແບບມາໂດຍຕົງເດີທ່ານເດີ. ອັນນີ້ຄືວັດຖຸປະສົງຫຼັກໃຫ້ທ່ານໄປບອກຕໍ່ເນາະ ແຕ່ວ່າຄັນເຮົາແບບຂາຍບໍ່ເປັນ ຂາຍບໍ່ໄດ້ ຂາຍສິນຄ້າບໍ່ເປັນ ບໍ່ມີຄວາມສາມາດສຳລັບອະທິບາຍສິນຄ້າໃຫ້ຄົນອື່ນຮູ້ຈັກເຂົ້າໃຈງ່າຍໆ ເຮັດຈັ່ງໃດຊິເກີດທຸລະກິດ ເຮັດຈັ່ງໃດຊິເຕີບໂຕ ເຮັດຈັ່ງໃດຊິເປັນໄປໄດ້ເນາະ. ສະນັ້ນທ່ານຕ້ອງຂາຍທຸລະກິດ ເມື່ອທ່ານຈະຂາຍທຸລະກິດນັ້ນ ສິ່ງທີ່ທ່ານຕ້ອງເຮັດກ່ອນໝູ່ຄື ທ່ານຕ້ອງເຂົ້າໃຈແຜນທຸລະກິດເດີ ຕ້ອງຂຽນແຜນໄດ້ ເວົ້າແຜນເປັນ ໄປອະທິບາຍແຜນການຕະຫຼາດຕ່າງໆນີ້ໃຫ້ກັບຜູ້ຄົນ ໃຫ້ເຂົາເຂົ້າໃຈເນາະ. ຢ່າຊິບອກວ່າ ເອີ ເຂົ້າໃຈແລ້ວ ຮູ້ແລ້ວນະ ຈັກເບິດແລ້ວນະ. ຫຼາຍຄົນຊິເປັນຊີ້ເນາະ ຂ້ອຍຮູ້ແລ້ວນະ ຂ້ອຍຈັກເບິດແລ້ວນະ ຂ້ອຍຮຽນຮູ້ມາຫຼາຍ ຂ້ອຍເຮັດມາຫຼາຍຢ່າງ ຂ້ອຍຈັກເບິດ ຂ້ອຍເຂົ້າໃຈແລ້ວ. ໃຫ້ເຂົ້າໃຈວ່າທິດສະດີຄຳວ່າເຂົ້າໃຈແລ້ວ ຄົນເຂົ້າໃຈຄືຄົນທີ່ສາມາດອະທິບາຍເລື່ອງຍາກໆ ເລື່ອງທີ່ມັນຫຍຸ້ງຍາກ ແລ້ວກະຊັບຊ້ອນນີ້ ໃຫ້ຄົນອື່ນເຂົ້າໃຈໄດ້ໂດຍງ່າຍພາຍໃນ 5 ນາທີ. ຖ້າໃຜສາມາດທຳໄດ້ແບບນີ້ ຄືເອີ້ນວ່າທ່ານເຂົ້າໃຈເນາະ. ສະບາຍດີທ່ານ ສະບາຍດີ. ຂ້າພະເຈົ້າ ທົງໄຊ ປິຊາ ເພັດເມືອງລາວ ເປັນ CEO ຂອງບໍລິສັດ PML 2020 ຈຳກັດ ທຸກທ່ານ. ມື້ນີ້ເຮົາມາພົບກັນເຊັ່ນເກົ່າເຊັ່ນເຄີຍກັບເລື່ອງລາວດີໆ ວິທີການເຮັດທຸລະກິດເຄືອຂ່າຍ ເຮັດຈັ່ງໃດໃຫ້ປະສົບຄວາມສຳເລັດຢ່າງຍິ່ງໃຫຍ່. ທຸລະກິດເນາະ ມັນຊິໄປຕໍ່ໄດ້ ເຮົາຕ້ອງມີຄວາມຮູ້ກັບມັນ. ຖ້າເຮົາບໍ່ມີຄວາມຮູ້ ຍາກທ່ານ ບໍ່ວ່າແຕ່ທຸລະກິດເນາະ ອີ່ຫຍັງຄືກັນ ອີ່ຫຍັງຄືກັນລະ. ຄັນບໍ່ມີຄວາມຮູ້ ເຮົາກະເຮັດບໍ່ເປັນ ເມື່ອເຮັດບໍ່ເປັນ ມັນກໍບໍ່ມີຜົນງານ ເມື່ອບໍ່ມີຜົນງານ ມັນກໍບໍ່ມີຜົນຮັບ ເມື່ອບໍ່ມີຜົນໄດ້ຮັບ ມັນກໍບໍ່ມີເງິນ ແຄ່ນີ້ເອງເນາະ. ສະນັ້ນ ຫຼາຍໆຄົນນີ້ຢາກປະສົບຄວາມສຳເລັດ ຢາກໄດ້ຢາກດີນີ້ ໃຜກໍຢາກໄດ້ແຫຼະ ແຕ່ວ່າການຊິເຮັດທຳໃຫ້ມັນເປັນເລື່ອງເປັນລາວນະ ມັນກໍຕ້ອງມີເຫດມີຜົນ ມີປັດໄຈທຸກທ່ານ. ນັ່ງຊື່ໆໄດ້ເງິນນີ້ກໍແປກເດ້ ນັ່ງຊື່ໆແລ້ວກໍລວຍນີ້ກໍແປກເດ້ເນາະ. ຂະໜາດວ່າເຮົາໄປຂຸດດິນເຮົາແທ້ໆ ໄປຂຸດສວນ ຂຸດສວນຢູ່ຄັກໆເນາະ ຂຸດໄປຂຸດມາໄປພໍ້ແກັດເງິນຢູ່ໃນນັ້ນ ໄຂຂຶ້ນມາທອງຄຳເຕັມເບິດ ຖ້າເຮົາເອົາໄປໃຊ້ກໍຍັງຖືກຈັບເນາະ. ເພາະວ່າຫຍັງ? ເຂົາຄິດວ່າເຮົານີ້ໄປລັກທອງຄຳມາ ແລ້ວເອົາໄປຝັງດິນໃນເຈົ້າຂອງເນາະ. ຖ້າວ່າບໍ່ມີຂອງໃຜແລ້ວນີ້ ກວດສອບບໍ່ມີຂອງໃຜ ລັດຖະບານກໍເອົາໄປ ເປັນຂອງຫຼວງຄືເກົ່າ. ສະນັ້ນ ຖ້າເຮົາໄປໃຊ້ ເຮົາກໍຜິດ ຂະໜາດວ່າມັນມາຈາກດິນເຮົາແທ້ໆ ເຮົາຂຸດແທ້ໆນີ້ ແລ້ວພໍ້ໃນດິນເຮົາ ເຮົາກໍຍັງຜິດ. ໃຫ້ເຂົ້າໃຈຈັ່ງຊີ້ເນາະ ເພາະວ່າເອົາຢູ່ຊື່ໆ ທອງຄຳມັນຊິມາເກີດຢູ່ດິນເຮົາໄດ້ຈັ່ງໃດ? ສະແດງວ່າມັນຕ້ອງມີໂຈນລັກມາ ແລ້ວກໍມາວາງຢູ່ຕົງນີ້. ຖ້າເຮົາຄິດວ່າ ໂອ້ ຂ້ອຍເປັນຄົນຫາພໍ້ຫາເຫັນ ຂ້ອຍເປັນຄົນເອົາ ດິນຂ້ອຍໃດ ກໍເວົ້າບໍ່ໄດ້ເນາະ. ສະນັ້ນ ບໍ່ມີຫຍັງຟຸກ ທຸກທ່ານ. ບໍ່ມີຫຍັງຟຸກເນາະ, ທຸກຢ່າງມັນມີເຫດຜົນ ແລະ ມີປັດໄຈ. ດັ່ງນັ້ນ ຄົນຊິລວຍ ຄົນຊິໄດ້ເງິນ ຄົນຊິເຕີບໂຕ ຄືຄົນເປັນນັກປິດການຂາຍ. ຜູ້ໃດກໍຕາມທີ່ເຂົາເປັນນັກປິດການຂາຍ ເຂົາຈະມີເງິນທຸກທ່ານ ຈະມີເງິນ ເພາະວ່ານັກປິດການຂາຍຈະມຸ່ງເນັ້ນຢູ່ສາມຂໍ້ຫຼັກໆເນາະ. ນັກປິດການຂາຍຈະໃສ່ໃຈຄົນຢູ່ຕໍ່ໜ້າ ລົມກັບໃຜກໍຕາມ ໃຫ້ຄ່າຄົນຢູ່ຕໍ່ໜ້າເນາະ. ແຕ່ສ່ວນຂອງນັກຂາຍທຳມະດານີ້ ເຂົາຈະບໍ່ສົນໃຈກັບຄົນ ເຂົາຈະສົນໃຈທີ່ເລື່ອງສິນຄ້າ ສັບພະຄຸນມັນດີຫຍັງ ໃຊ້ຈັ່ງໃດ ໃຊ້ຈັກມື້ເຫັນຜົນ ເອົາຫຍັງຜະລິດຕ່າງໆຫັ້ນນະ ຜະລິດຢູ່ໃສ ເປັນຈັ່ງໃດ ຄືເຂົາຊິສົນໃຈທີ່ເລື່ອງເລົ່າ ແລ້ວກໍທ່ອງສັບພະຄຸນສິນຄ້າມາ. ອັນນີ້ຄືເອີ້ນວ່ານັກຂາຍທຳມະດາ. ສະນັ້ນ ຜູ້ໃດກໍຕາມທີ່ໄປຂາຍຂອງແລ້ວໄປບອກແຕ່ສິນຄ້າມັນດີນັ້ນນີ້ນີ້ ເອົານີ້ມາຜະລິດ ອັນນັ້ນມາຜະລິດ ໃຊ້ແລ້ວເຫັນຜົນ ວິທີໃຊ້ ໃຊ້ຈັ່ງໃດ ຄືສົນໃຈແຕ່ເລື່ອງຜະລິດຕະພັນ ເວົ້າແຕ່ເລື່ອງຜະລິດຕະພັນ ເວົ້າເລື່ອງຜະລິດຕະພັນຢ່າງດຽວນີ້ ຄືເອີ້ນວ່າເປັນນັກຂາຍລະດັບທຳມະດາທຸກທ່ານເດີ. ພວກນີ້ນີ້ສ່ຽງຕໍ່ການຜິດຫວັງນີ້ສູງ. ແຕ່ວ່າຄັນເປັນນັກປິດການຂາຍ ຄືຄົນນັກປິດການຂາຍ ຄືຄົນຂາຍໄດ້ ຄືຄົນນີ້ແມ່ນເຂົາຈະໄດ້ເງິນມາ. ເຂົາໄດ້ເງິນມາ ເປັນຫຍັງເຂົາຄືໄດ້ເງິນມາ? ຢ່າລືມວ່າເງິນມັນຢູ່ນຳຄົນເນາະ ເວລາເຮົາໄປລົມ ເຮົາໄປລົມກັບຄົນ. ສະນັ້ນ ນັກປິດການຂາຍນີ້ ເຂົາຈະໃສ່ໃຈແຕ່ເລື່ອງຄົນຢູ່ຕົງໜ້າ ຄືເຮົາໂຟກັສຄົນຢູ່ຕົງໜ້ານີ້ ວ່າມີສາມຂໍ້ນີ້ຈັ່ງໃດ ກໍຄື ໜຶ່ງ ເວລາລົມກັບໃຜກໍຕາມ ເຮົາຕ້ອງເບິ່ງຄົນຢູ່ຕົງໜ້າວ່າ ຄົນຢູ່ຕົງໜ້ານີ້ເຂົາຕ້ອງການຫຍັງເນາະ ເຂົາຢາກໄດ້ຫຍັງເນາະ ເຂົາຢາກແກ້ໄຂບັນຫາອີ່ຫຍັງເນາະ ແລະ ເຂົາຢາກປະສົບຄວາມສຳເລັດແບບໃດ ເຂົາຢາກໄດ້ຫຍັງ ຢາກສົມບູນແບບໃດນະ. ສະນັ້ນ ເຮົາຕ້ອງໂຟກັສຢູ່ສາມຂໍ້. ໜຶ່ງ ເຮົາຕ້ອງເອົາປະໂຫຍດໄປໃຫ້ເຂົາເນາະ, ສອງ ເຮົາຕ້ອງໄປແກ້ໄຂບັນຫາຊ່ວຍເຂົາ, ສາມ ເຮົາຕ້ອງໄປພາເຂົາປະສົບຄວາມສຳເລັດໃນສິ່ງທີ່ເຂົາຕ້ອງການ. ແຄ່ນີ້ເອງທຸກທ່ານ. ມັນມີທັງໝົດຢູ່ສາມຂໍ້ ທີ່ຖ້າເຮົາໃສ່ໃຈສາມຂໍ້ນີ້ເນາະ ໃສ່ໃຈຄົນຢູ່ຕົງໜ້າ ມອງວ່າ ເບິ່ງຄົນໃຫ້ອອກວ່າຄົນຢູ່ຕົງໜ້ານີ້ ເຂົາເປັນກຸ່ມໃດ ເຂົາເປັນກຸ່ມຜູ້ບໍລິໂພກ ກຸ່ມນັກຂາຍ ຫຼື ກຸ່ມນັກທຸລະກິດ ຈະເປັນຫຸ້ນສ່ວນທຸລະກິດ. ມັນມີ ເບິ່ງໃຫ້ອອກຈາກຕົວນີ້ ເບິ່ງໃຫ້ອອກຈາກໃສ ເບິ່ງອອກຈາກຄຳຖາມເຂົາ ຈາກຄວາມສົງໄສເຂົາ ຈາກຄຳຕໍ່ຕ້ານເຂົາ ຈາກຄຳແອນຕີ້ເຂົາ ຫຼື ເຂົາເລົ່າປະສົບການເກົ່າໆຂອງເຂົາເຄີຍຜ່ານມາໃຫ້ເຮົາຟັງ. ທັງໝົດທັງມວນນັ້ນ ຢ່າຊິໄປແບບວ່າຊີຣຽສເນາະ ຢ່າຊິໄປແບບວ່າ ແບບລຳຄານເຂົາ ເຂົາຖາມຫຼາຍແທ້ ເຂົາຖຽງຫຼາຍແທ້ ເຂົາຈົ່ມຫຼາຍແທ້ ເວົ້າແຕ່ເລື່ອງເຈົ້າຂອງ. ແມ່ນ ຄົນທຳມະດາເຂົາຊິເວົ້າແຕ່ເລື່ອງຕົວເອງ ແຕ່ຄົນທີ່ເໜືອຄົນ ເອີ້ນວ່າຄົນທີ່ບໍ່ທຳມະດາ ຈະເວົ້າແຕ່ເລື່ອງຂອງຄົນຢູ່ທາງໜ້າ. ນີ້ຄືເອີ້ນວ່າ ຖ້າເຮົາເຮັດໄດ້ຈັ່ງຊີ້ໄດ໋ ເອົາສາມຂໍ້ໄປໃຫ້ເຂົາເນາະ ເບິ່ງຄົນໃຫ້ອອກ ແລ້ວບອກຄົນໃຫ້ໄດ້. ບອກຄົນໃຫ້ໄດ້ຄືບອກ ໜຶ່ງ ບອກເຖິງປະໂຫຍດທີ່ເຂົາຈະໄດ້ຮັບ. ສອງ ບອກເຖິງເຂົາຊິໄດ້ຮັບການແກ້ບັນຫາອີ່ຫຍັງແດ່ ແລະ ຂໍ້ທີສາມກໍຄື ເຂົາຈະປະສົບຄວາມສຳເລັດໃນແບບໃດແດ່ ໃນລະບົບຂອງເຮົາ. ສະນັ້ນ ນັກປິດການຂາຍທີ່ເຂົາຂາຍໄດ້ ເຂົາຈະສົນໃຈຄົນຢູ່ຕົງໜ້າ. ເຂົາຈະບໍ່ໄດ້ສົນໃຈແຕ່ເລື່ອງວ່າຕ້ອງມາທ່ອງສັບພະຄຸນໃຫ້ຄົນອື່ນຟັງ, ຕ້ອງມາເວົ້າວ່າອັນນີ້ໃຊ້ຈັ່ງໃດ, ເອົາຫຍັງມາຜະລິດ, ສຸດຍອດຈັ່ງໃດ. ເຂົາຈະໃສ່ຕົວນີ້ໜ້ອຍທີ່ສຸດຕົວະ. ເຂົາຈະເວົ້າເລື່ອງນີ້ໜ້ອຍທີ່ສຸດ, ແຕ່ເຂົາຈະຟັງ ຟັງ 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 ໃຫ້ຄົນຢູ່ທາງໜ້ານີ້ເວົ້າ ເວົ້າ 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 ຊິເວົ້າລົບ ເວົ້າບວກ ເວົ້າຫຍັງກໍເວົ້າມາໂລດ. ແຕ່ຄົນທີ່ນັກປິດການຂາຍ ເຂົາຈະໃສ່ໃຈຄົນຢູ່ຕົງໜ້າ, ໂຟກັສໄປທີ່ຄົນ, ໂຟກັສໄປທີ່ຄວາມຕ້ອງການຂອງເຂົາ, ຊ່ວຍເຫຼືອເຂົາ, ແກ້ບັນຫາເຂົາໄດ້ຈັ່ງໃດ, ແລ້ວກໍຊິພາຄົນນີ້ໄປສຳເລັດໄດ້ຈັ່ງໃດ. ແລະ ສຸດທ້າຍແລ້ວ ເມື່ອເຂົາໂຟກັສ ເຂົາເວົ້າເລື່ອງນັ້ນແລ້ວ ເຂົາຈະມາເວົ້າເລື່ອງສິນຄ້າ. ເຂົາຈະເວົ້າຈັ່ງຊີ້ ເວລາເຂົາເວົ້າເລື່ອງສິນຄ້າ ເຂົາຊິເວົ້າວ່າ ສິນຄ້າຂອງເຮົານີ້ມີຕອບໂຈດຄວາມຕ້ອງການຂອງເຈົ້າທຸກຢ່າງ, ແຕ່ເຈົ້າຕ້ອງຮູ້ວ່າເຫດຜົນນີ້ເປັນຫຍັງເຈົ້າຕ້ອງໃຊ້ສິນຄ້າໂຕນີ້. ເຂົາຊິເວົ້າເຖິງເຫດຜົນວ່າເປັນຫຍັງເຈົ້າຈຶ່ງຈຳເປັນຕ້ອງໃຊ້ສິນຄ້າໂຕນີ້. ເຂົາກໍຈະເວົ້າສາມຂໍ້ແຄ່ນັ້ນເອງ ນັກປິດການຂາຍ. ຂໍ້ທີໜຶ່ງ ສິນຄ້າໂຕນີ້ນີ້ ມັນຈະໄປໃຫ້ປະໂຫຍດເຈົ້າແນວໃດ? ສອງ ສິນຄ້າໂຕນີ້ນະ ມັນຈະໄປແກ້ໄຂບັນຫາອີ່ຫຍັງແດ່ຊ່ອຍເຈົ້າ? ສາມ ສິນຄ້າຢູ່ຕົງໜ້າ ຕົງຂ້ອຍນຳສະເໜີນີ້ ມັນຈະໄປພາເຈົ້າສຸກສົມຫວັງສຳເລັດຈັ່ງໃດແດ່ໃນສິ່ງທີ່ເຈົ້າຕ້ອງການ? ແຄ່ນີ້ເອງ. ເວົ້າແຕ່ເລື່ອງສິ່ງທີ່ເຂົາຈະໄດ້, ເວົ້າແຕ່ເລື່ອງຜົນປະໂຫຍດທີ່ເຂົາຈະໄດ້ຮັບ, ເວົ້າແຕ່ເລື່ອງບັນຫາທີ່ເຂົາຈະຖືກແກ້ໄຂ, ເວົ້າແຕ່ເລື່ອງເຂົາຈະປະສົບຄວາມສຳເລັດ ແລ້ວກໍໄດ້ອີ່ຫຍັງແດ່ຈາກສິ່ງເຮົານຳສະເໜີ. ນັກປິດການຂາຍເຂົາຈະໂຟກັສແຕ່ເລື່ອງນີ້. ໂຟກັສແຕ່ເລື່ອງນີ້. ຖ້າທ່ານເຮັດໄດ້ສາມຂໍ້ນີ້ໄດ໋ ສຸດຍອດເລີຍທ່ານ. ຖ້າທ່ານເຮັດໄດ້ສາມຂໍ້ນີ້ໄດ໋ ຄົນຈະຫຼັ່ງໄຫຼມາຫາເຮົາເອງ. ການຂາຍບໍ່ໄດ້ຍາກເລີຍ. ອາຊີບມັນຂາຍຍາກ ເພາະວ່າຈະເປັນນັກຂາຍທຳມະດາເນາະ ໄປນັ່ງທ່ອງແຕ່ສັບພະຄຸນ ໄປນັ່ງບອກແຕ່ສັບພະຄຸນອັນນັ້ນ ສັບພະຄຸນອັນນີ້ ດີຈັ່ງຊັ້ນ ດີຈັ່ງຊີ້ ໃຊ້ຈັ່ງຊີ້ ສຸດຍອດແບບນີ້ ເຂົາລຳຄານ. ເພາະວ່າເຂົາຄິດວ່າທຸກໆຄົນແຫຼະທີ່ມາຂາຍຂອງ ກໍຍ່ອມເວົ້າແຕ່ເລື່ອງສິນຄ້າຂອງເຈົ້າດີ ເພາະເຈົ້າຈະເອົາສິນຄ້າເປັນຕົວຫຼັກເດ້. ໃຫ້ຄົນອື່ນມອງໄປທີ່ສິນຄ້າ ໂຟກັສແຕ່ສິນຄ້າ ໂຟກັສທີ່ສັບພະຄຸນ ຟັງຊັນຂອງສິນຄ້າ. ອັນນີ້ແມ່ນສ່ວນຫຼາຍຈະຖືກປະຕິເສດ ຫຼືວ່າສ່ວນຫຼາຍຈະຂາຍບໍ່ໄດ້. ແຕ່ວ່າຄົນທີ່ເຂົາຂາຍໄດ້ ຄືນັກຕິດການຂາຍນີ້ ເຂົາຈະບໍ່ຄ່ອຍສົນໃຈວ່າໂຟກັສແຕ່ເລື່ອງສິນຄ້າ ເຂົາຈະໂຟກັສມາທີ່ຄົນຢູ່ຕໍ່ໜ້າເຂົາຢ່າງດຽວ. ຂ້າພະເຈົ້າຢ້ຳເດີ ຈື່ເດີທ່ານເດີ ເອົາໄປໃຊ້ໄດ້ ມັນເປັນປະໂຫຍດທາງທຸລະກິດຂອງທ່ານເລີຍເນາະ. ສະນັ້ນ ກໍຄືສົນໃຈແຕ່ເລື່ອງຄົນຕາງໜ້າ ວ່າເຫດຜົນນີ້ເປັນຫຍັງເຈົ້າຈຶ່ງຕ້ອງໃຊ້ສິນຄ້າໂຕນີ້ ແລະ ສິນຄ້າໂຕຕາງໜ້າທີ່ຂ້ອຍມານຳສະເໜີເຈົ້ານີ້ ມັນສາມາດໄປໃຫ້ປະໂຫຍດຫຍັງເຈົ້າ ແລະ ມັນສາມາດໄປແກ້ໄຂບັນຫາຫຍັງແດ່ຊ່ອຍເຈົ້າແດ່ ແລະ ມັນຈະພາເຈົ້າໄປສູ່ຄວາມສຳເລັດແບບໃດທີ່ເຈົ້າຕ້ອງການ. ຖ້າເຈົ້າຕ້ອງການພຽງແຕ່ໃຊ້ຊື່ໆ ເຈົ້າກໍຊິສົມຫວັງໃນສິ່ງທີ່ເຈົ້າໃຊ້. ຖ້າວ່າເຈົ້າຈະໄດ້ທຸລະກິດ ມັນກໍເຊັດທີ່ຂ້ອຍນຳສະເໜີນີ້ ເຊັດທຸລະກິດນີ້ ມັນຈະໄປຕອບສະໜອງທາງທຸລະກິດໃຫ້ເຈົ້າແບບ ໜຶ່ງ ຂຶ້ນຕຳແໜ່ງໄວ ສອງ ເວລາທ່ານໄປຂະຫຍາຍທຸລະກິດຕໍ່ ເວົ້າງ່າຍ ເວົ້າໄດ້ ແລ້ວກໍຊື້ຊ້ຳໄດ້ງ່າຍ ແລ້ວກໍໄດ້ຄ່າແນະນຳທີ່ສູງ ເຫັນບໍ່? ມັນກໍກ້າວຂຶ້ນມາເອງແບບນັ້ນເນາະ. ອັນນີ້ຄືເວົ້າເຖິງໂຕນີ້ເນາະ. ສະນັ້ນ ຄືຝຶກເຈົ້າຂອງວ່າຊັ້ນ ຕ້ອງຝຶກເຈົ້າຂອງ ບໍ່ມີຫຍັງເກີດຂຶ້ນມາແບບລອຍໆວ່າຊັ້ນເນາະ. ບໍ່ມີຫຍັງເກີດຂຶ້ນລອຍໆ. ເວລາເຮົາໄປຂາຍຫຍັງກໍຕາມ ພະຍາຍາມຝຶກເລົ່າເລື່ອງໃຫ້ເປັນ. ຄົນຈະຊື້ນຳເລື່ອງເລົ່າຫຼາຍກວ່າຊື້ກັບການບອກເລົ່າ. ເຂົ້າໃຈບໍ່? ບອກເລົ່າຄືບອກເລົ່າແຫຼະ ມານັ່ງບອກເລົ່ານີ້ ໂລຊັນນ້ຳຫອມຄັກຈັ່ງຊັ້ນ ຄຣີມກັນແດດຄັກຈັ່ງຊີ້ ຄຣີມບຳລຸງຄັກຈັ່ງຊີ້ ກາເຟດີຈັ່ງຊີ້ ແຊມພູດີຊີ້ ເຊຣັມດີຊີ້ ຊີ້ ບອກເລົ່າແລ້ວກໍຍ່າງໜີ. ຄົນບໍ່ສົນໃຈແລ້ວກໍເລີກ ຄົນສົນໃຈບໍ່ໄດ້ກໍບໍ່ຂາຍ ຄົນສົນໃຈ ບໍ່ສົນໃຈແລ້ວກໍປ່ອຍໄປ ມັນກໍບໍ່ໄດ້ທຸກທ່ານ. ສະນັ້ນ ຖ້າຢາກປະສົບຄວາມສຳເລັດເນາະ ໃຫ້ທ່ານລອງຝຶກເດີ ຝຶກເລົ່າເລື່ອງກ່ອນ ຝຶກເລົ່າເລື່ອງກ່ອນ ເຮັດທີ່ນີ້ກ່ອນ ບໍ່ຕ້ອງໄປຄິດຫຍັງ ເຮັດສ່ຳນີ້ກ່ອນ ເລົ່າເລື່ອງກ່ອນ ຝຶກເລົ່າເລື່ອງ ເລົ່າເລື່ອງ ເລົ່າເລື່ອງນີ້ ວິທີເລົ່າເລື່ອງຄືຂ້າພະເຈົ້າເຄີຍເວົ້າຜ່ານມານະ ຄືໃຫ້ຄິດເໝືອນກັບໜັງຄືລະຄອນນະ. ຖ້າເຮົາເລົ່າແຕ່ເລື່ອງແນວດີໆ ໄປນີ້ ຄົນເຂົາຟັງນີ້ ເຂົາແບບ ມັນບໍ່ອິນ ມັນແບບ ມັນບໍ່ຄັກດອກ. ສະນັ້ນ ເຮົາຕ້ອງເລົ່າໃນສິ່ງທີ່ເຮົາເຈີອຸປະສັກ ແລ້ວເຮົາຄິດຈະເລີກ ຄິດຈະທໍ້ ຄິດຈະເຊົາ ແຕ່ເຮົາສາມາດທີ່ຈະກັບຄືນມາ ແລ້ວກະມາໃຊ້ໂຕນີ້ຕໍ່ ແລ້ວມັນປ່ຽນແປງເຮົາຈັ່ງໃດ ມັນໃຫ້ປະໂຫຍດສາມຂໍ້ໄດ້ຈັ່ງໃດ ແຄ່ນີ້ເອງ. ຈື່ສາມຂໍ້ທຸກທ່ານ ຈື່ສາມຂໍ້ທີ່ຂ້າພະເຈົ້າເວົ້ານີ້ ອັນນີ້ຄືເປັນເຄັດລັບໃນການຂາຍຈິງໆ. ຖ້າຜູ້ໃດຝຶກເຈົ້າຂອງ ເລົ່າເລື່ອງເຈົ້າຂອງ ແລະ ເອົາອັນນີ້ເນາະ ນີ້ນະ ເອົາເລົ່າເລື່ອງ ເອົາສາມຂໍ້ນີ້ມາປະສົມ. ໜຶ່ງ ເວົ້າເຖິງປະໂຫຍດທີ່ເຂົາຈະໄດ້, ສອງ ເວົ້າເຖິງບັນຫາທີ່ເຂົາມີ ສະກິດບັນຫາເຂົາ ແລ້ວກໍບອກວິທີແກ້ບັນຫານັ້ນຊ່ອຍເຂົາ ແລະ ຂໍ້ທີສາມກໍຄື ເຮົາຈະນຳພາເຂົານີ້ໄປສູ່ຄວາມສຳເລັດໄດ້ຈັ່ງໃດ. ສາມຂໍ້ນີ້ທຸກທ່ານ ເຮົາຈະຂາຍຫຍັງກໍໄດ້ ເຮົາຊິເອົາຫຍັງມາຂາຍ ໝູ່ກໍຊື້ ແຕ່ວ່າສຳຄັນຄືຢ່າໂຟກັສຕັ້ງແຕ່ສິນຄ້າຢ່າງດຽວເນາະ ຢ່າຊິໂຟກັສຕັ້ງທີ່ຜົນປະໂຫຍດທາງແບບສິນຄ້າຢ່າງດຽວ. ສະບາຍດີທ່ານ ສະບາຍດີ. ຂ້າພະເຈົ້າ ທຸກໄຊ ປິຊາ ເພັດເມືອງລາວ ເປັນ CEO ຂອງບໍລິສັດ PML 2020 ຈຳກັດທຸກທ່ານ. ມື້ນີ້ເຮົາມາພົບກັນເຊັ່ນເກົ່າເຊັ່ນເຄີຍກັບເລື່ອງລາວດີໆ ວິທີການເຮັດທຸລະກິດເຄືອຂ່າຍ ເຮັດຈັ່ງໃດໃຫ້ປະສົບຄວາມສຳເລັດຢ່າງຍິ່ງໃຫຍ່. ບໍ່ມີຫຍັງເກີດຂຶ້ນລອຍໆ. ເວລາເຮົາໄປຂາຍຫຍັງກໍຕາມ ພະຍາຍາມຝຶກເລົ່າເລື່ອງໃຫ້ເປັນ. ຄົນຈະຊື້ນຳເລື່ອງເລົ່າຫຼາຍກວ່າຊື້ກັບການບອກເລົ່າ. ເຂົ້າໃຈບໍ່? ບອກເລົ່າຄືບອກເລົ່າແຫຼະ ມານັ່ງບອກເລົ່ານີ້ ໂລຊັນນ້ຳຫອມຄັກຈັ່ງຊັ້ນ ຄຣີມກັນແດດຄັກຈັ່ງຊີ້ ຄຣີມບຳລຸງຄັກຈັ່ງຊີ້ ກາເຟດີຈັ່ງຊີ້ ແຊມພູດີຊີ້ ເຊຣັມດີຊີ້ ຊີ້ ບອກເລົ່າແລ້ວກໍຍ່າງໜີ. ຄົນບໍ່ສົນໃຈແລ້ວກໍເລີກ ຄົນສົນໃຈບໍ່ໄດ້ກໍບໍ່ຂາຍ ຄົນສົນໃຈ ບໍ່ສົນໃຈແລ້ວກໍປ່ອຍໄປ ມັນກໍບໍ່ໄດ້ທຸກທ່ານ. ສະນັ້ນ ຖ້າຢາກປະສົບຄວາມສຳເລັດເນາະ ໃຫ້ທ່ານລອງຝຶກເດີ ຝຶກເລົ່າເລື່ອງກ່ອນ ຝຶກເລົ່າເລື່ອງກ່ອນ ເຮັດທີ່ນີ້ກ່ອນ ບໍ່ຕ້ອງໄປຄິດຫຍັງ ເຮັດສ່ຳນີ້ກ່ອນ ເລົ່າເລື່ອງກ່ອນ ຝຶກເລົ່າເລື່ອງ ເລົ່າເລື່ອງ ເລົ່າເລື່ອງນີ້ ວິທີເລົ່າເລື່ອງຄືຂ້າພະເຈົ້າເຄີຍເວົ້າຜ່ານມານະ ຄືໃຫ້ຄິດເໝືອນກັບໜັງຄືລະຄອນນະ. ຖ້າເຮົາເລົ່າແຕ່ເລື່ອງແນວດີໆ ໄປນີ້ ຄົນເຂົາຟັງນີ້ ເຂົາແບບ ມັນບໍ່ອິນ ມັນແບບ ມັນບໍ່ຄັກດອກ. ສະນັ້ນ ເຮົາຕ້ອງເລົ່າໃນສິ່ງທີ່ເຮົາເຈີອຸປະສັກ ແລ້ວເຮົາຄິດຈະເລີກ ຄິດຈະທໍ້ ຄິດຈະເຊົາ ແຕ່ເຮົາສາມາດທີ່ຈະກັບຄືນມາ ແລ້ວກະມາໃຊ້ໂຕນີ້ຕໍ່ ແລ້ວມັນປ່ຽນແປງເຮົາຈັ່ງໃດ? ມັນໃຫ້ປະໂຫຍດສາມຂໍ້ໄດ້ຈັ່ງໃດ? ແຄ່ນີ້ເອງ ຈື່ສາມຂໍ້ທຸກທ່ານ ຈື່ສາມຂໍ້ທີ່ຂ້າພະເຈົ້າເວົ້ານີ້ ອັນນີ້ຄືເປັນເຄັດລັບໃນການຂາຍຈິງໆ. ຖ້າຜູ້ໃດຝຶກເຈົ້າຂອງ ເລົ່າເລື່ອງເຈົ້າຂອງ ແລະ ເອົາອັນນີ້ເນາະ ນີ້ນະ ເອົາເລົ່າເລື່ອງ ເອົາສາມຂໍ້ນີ້ມາປະສົມ. ໜຶ່ງ ເວົ້າເຖິງປະໂຫຍດທີ່ເຂົາຈະໄດ້, ສອງ ເວົ້າເຖິງບັນຫາທີ່ເຂົາມີ ສະກິດບັນຫາເຂົາ ແລ້ວກໍບອກວິທີແກ້ບັນຫານັ້ນຊ່ອຍເຂົາ ແລະ ຂໍ້ທີສາມກໍຄື ເຮົາຈະນຳພາເຂົານີ້ໄປສູ່ຄວາມສຳເລັດໄດ້ຈັ່ງໃດ? ສາມຂໍ້ນີ້ທຸກທ່ານ ເຮົາຈະຂາຍຫຍັງກໍໄດ້ ເຮົາຊິເອົາຫຍັງມາຂາຍ ໝູ່ກໍຊື້ ແຕ່ວ່າສຳຄັນຄືຢ່າໂຟກັສຕັ້ງແຕ່ສິນຄ້າຢ່າງດຽວເນາະ ຢ່າຊິໂຟກັສຕັ້ງທີ່ຜົນປະໂຫຍດທາງແບບສິນຄ້າຢ່າງດຽວ. ເປັນເຄັດລັບເດີ ເວົ້າໃຫ້ຟັງ ຖ້າເຮົາເວົ້າເນາະ ເວລາເຮົາໄປຂາຍຂອງນີ້ນະ ຖ້າເຮົາເວົ້າແຕ່ເລື່ອງສິນຄ້າຢ່າງດຽວນີ້ ເຮົາຈະໄດ້ ຖ້າເຮົາສຳເລັດເດີ ເຮົາຈະໄດ້ແຕ່ຜູ້ບໍລິໂພກມາຊື້ເນາະ. ຖ້າເຮົາໄປຊະ ເຮົາເວົ້າແຕ່ສິນຄ້າຢ່າງດຽວ ຕົວຢ່າງລົມໃສກໍເວົ້າແຕ່ເລື່ອງສິນຄ້າດີໄດ໋ ສຸດຍອດ ເຖິງແມ້ຈະເວົ້າສຳເລັດ ເລົ່າເລື່ອງແຕ່ເລື່ອງສິນຄ້າສຳເລັດເນາະ ເຂົາຊື້ນຳ ແມ່ກໍໄດ້ເງິນມາ ແຕ່ແມ່ຈະໄດ້ແຕ່ຜູ້ຊື້ ແມ່ຈະໄດ້ພຽງແຕ່ຜູ້ບໍລິໂພກທີ່ຊື້ນຳ ແລ້ວກະໃຊ້ເບິດພຸ້ນຈັ່ງມາຊື້ໃໝ່ ບໍ່ມີໃຜເຮັດທຸລະກິດນຳ. ແລ້ວເພາະວ່າຫຍັງ? ເພາະວ່າຜູ້ຊື້ນີ້ ເຂົາຟັງແມ່ເດ້ ເຂົາອິນເດ້ ເຂົາ ແມ່ໄປເວົ້າແຕ່ເລື່ອງສິນຄ້າ ສິນຄ້າ ສິນຄ້າ ສິນຄ້າດີນັ້ນດີນີ້ດີນັ້ນ ສຸດຍອດ ສິນຄ້າມັນຫຼາກຫຼາຍ ມັນ ແຕ່ວ່າແມ່ຈະໄດ້ຄົນເຂົ້າມາສະໝັກກໍຈິງ ແຕ່ວ່າແມ່ຈະໄດ້ສະເພາະແຕ່ຄົນສະໝັກມາແລ້ວຊື້ສິນຄ້າ ແລ້ວກໍຈົບເນາະ ໃຊ້ເບິດແລ້ວຈັ່ງມາຊື້ໃໝ່ ດົນໆມາຊື້ເທື່ອໜຶ່ງ ດົນໆຊື້ເທື່ອໜຶ່ງ ຈະໄດ້ແຕ່ພຽງລູກຄ້າ ຈະບໍ່ໄດ້ນັກທຸລະກິດ ຈະບໍ່ໄດ້ນັກຂາຍ. ເພາະວ່າຫຍັງ? ເພາະວ່າຈຸດທີ່ມັນຜິດທຳອິດຄືເຮົາໄປເວົ້າແຕ່ເລື່ອງສິນຄ້າເດ້ ໃຊ່ແມ່ນບໍ່? ຖ້າເຮົາບອກເລົ່າແຕ່ເລື່ອງສິນຄ້າ ແມ່ນຢູ່ເຮົາເວົ້າສາມຂໍ້ ໜຶ່ງ ສິນຄ້າມີປະໂຫຍດຫຍັງຕໍ່ເຂົາ ສອງ ສິນຄ້ານີ້ໄປຕອບໂຈດເຂົາໄດ້ຈັ່ງໃດ ແກ້ໄຂບັນຫາຈັ່ງໃດ ສາມ ສິນຄ້າໂຕນີ້ສາມາດນຳພາລູກຄ້ານີ້ໄປສູ່ຄວາມສຳເລັດທີ່ເຂົາຢາກໄດ້ຜົນປະໂຫຍດຈາກສິນຄ້າໄດ້ຈັ່ງໃດ. ເຖິງແມ້ຈະເວົ້າໄດ້ເວົ້າເກັ່ງ ເຂົາຊື້ນຳ ແຕ່ເຮົາຈະໄດ້ແຕ່ລູກຄ້າຊື້ຂອງໃຊ້ຢ່າງດຽວເນາະ. ອັນນີ້ຄືຖ້າເຮົາໂຟກັສທີ່ສິນຄ້າ. ສອງ ບາດນີ້ ຖ້າເຮົາເວົ້າແຕ່ເລື່ອງຜົນປະໂຫຍດທາງການຂາຍເນາະ ສົມມຸດວ່າແມ່ຍອງໄປນັ່ງໄປເວົ້າແຕ່ເລື່ອງ ໂອ້ ຂ້ອຍຂາຍໄດ້ກຳໄລໃດ໋ ອັນນີ້ມັນໄດ້ກຳໄລເທົ່ານັ້ນເທົ່ານີ້ 10 ເປີເຊັນ ເຖິງ 329 ເປີເຊັນພຸ້ນນະ ສິນຄ້າມີຫຼາກຫຼາຍໂຕ ຖ້າເຈົ້າໃຊ້ດີອັນໜຶ່ງ ຖ້າເຈົ້າຊື້ສາມອັນ ມັນກໍຫຼຸດລົງ ຫົກອັນຫຼຸດລົງ 12 ອັນຫຼຸດລົງ ເຮົາໄປຂາຍໄດ້ ມັນມີກຳໄລ ກຳໄລ ກຳໄລ ກຳໄລ. ບາດນີ້ຖ້າມີຄົນຟັງເລື່ອງຂອງແມ່ຍອງເລົ່າເລື່ອງກຳໄລ ກຳໄລ ກຳໄລ ແລະເຂົາເປີດໃຈມາສະໝັກນຳແມ່ຍອງ ມາເຮັດນຳແມ່ຍອງ ແມ່ຍອງຈະໄດ້ແຕ່ນັກຂາຍ ເຫັນບໍ່? ເພາະວ່າຄົນທີ່ເຂົາສົນໃຈໃນການເປີດບິນ ເຂົາສົນໃຈຄຳວ່າກຳໄລທີ່ແມ່ຍອງນັ້ນໄດ້ ແລະເຂົາຢາກໄດ້ຄືແມ່ຍອງ ກໍເລີຍວ່າແມ່ຈະໄດ້ແຕ່ນັກຂາຍມາສູ່ອົງກອນ ເຫັນບໍ່? ຈະໄດ້ແຕ່ນັກຂາຍ ເພາະວ່າເຮົາເວົ້າເຖິງກຳໄລເດ້ ເຮົາເວົ້າເຖິງກຳໄລ ແລະຄົນທີ່ຢາກໄດ້ກຳໄລນີ້ມັນຈະມາເຮັດນຳເຮົາ. ຖ້າເຮົາເວົ້າໄດ້ເຖິງສັບພະຄຸນສິນຄ້າ ສິນຄ້າແກ້ບັນຫາຈັ່ງໃດ ສິນຄ້າຈະຕອບໂຈດຈັ່ງໃດ ແລ້ວກໍເຂົາຊື້ໄປແລ້ວມັນໄປຊ່ອຍແກ້ໄຂບັນຫາຫຍັງເຂົາແດ່ ແລ້ວຖ້າເຂົາຕັດສິນໃຈເປີດບິນ ແລ້ວກໍຊື້ສິນຄ້າຕົວນັ້ນນຳແມ່ ສະແດງວ່າເຂົາເປັນພຽງຜູ້ບໍລິໂພກ ເພາະວ່າແມ່ໄປເວົ້າເລື່ອງປະໂຫຍດສິນຄ້າ ເຂົາຊື້ເພື່ອຈະໄດ້ປະໂຫຍດສິນຄ້ານັ້ນມາໃຊ້ເອງແຄ່ນັ້ນເອງເດ້. ເຂົາຈະບໍ່ສົນໃຈກັບທຸລະກິດ ເພາະເຂົາບໍ່ຮູ້ ເພາະວ່າເຂົາຊື້ນຳເຮົາ ເພາະວ່າເຮົາເວົ້າເລື່ອງສັບພະຄຸນສິນຄ້າ ເຮົາເວົ້າເລື່ອງຄວາມສຸດຍອດຂອງສິນຄ້າ ວ່າມັນແກ້ໄຂບັນຫາຂ້ອຍໄດ້ ຂ້ອຍມີບັນຫາຕົວນີ້ນະ ຂ້ອຍຢາກຊື້ນຳແມ່ຍອງ ຂ້ອຍກໍເລີຍຍອມຈ່າຍເງິນໃຫ້ແມ່ຍອງໄປ. ບາດນີ້ຂ້ອຍເອົາສິນຄ້າມາໃຊ້ ຖ້າໃຊ້ດີ ໃຊ້ພໍໃຈ ມັນເບິດແລ້ວ ຮອບໜ້າຂ້ອຍຊື້ໃໝ່ ແຕ່ຊ້ຳຊິເບິດ ອັນນີ້ກໍເປັນເດືອນ ເດືອນກວ່າເນາະ ຈັ່ງເບິດ. ຖ້າມັນຊິເບິດອັນໜຶ່ງພຸ້ນ ຄວາມໝາຍນະ ມັນຈະບໍ່ເກີດທຸລະກິດ. ຄັນວ່າເຮົາຊິມານັ່ງຈົ່ມວ່າ ອ້າວ ສະໝັກມາມີແຕ່ຊື້ຊື່ໆ ບໍ່ເຫັນຊິເຮັດຫຍັງ ບໍ່ເຫັນຊິຂາຍ ບໍ່ເຫັນຊິທຸລະກິດ ເຂົາບໍ່ໄດ້ຜິດເດ້ ເພາະວ່າເຮົາເວົ້າທຳອິດເດ້ ເຮົາເວົ້າ ເຂົາເປີດໃຈເປີດບິນທຳອິດເດ້ ເຂົາບໍ່ໄດ້ເປີດໃຈເປັນທຸລະກິດນຳເຮົາ ເຂົາບໍ່ໄດ້ເປີດບິນເພື່ອຈະມາຄ້າຂາຍນຳເຮົາ ບໍ່ໄດ້ມາເປີດບິນເພື່ອຊິຂະຫຍາຍອົງກອນນຳເຮົາ ເຂົາເປີດບິນ ຍອມເປີດບິນ ຍອມຊື້ສິນຄ້າ ເພາະວ່າເຂົານັ້ນຢາກໄດ້ສິນຄ້າທີ່ແມ່ນີ້ໄປເລົ່າສູ່ເຂົາຟັງເດ້ ແລ້ວຂ້ອຍພໍໃຈໃນສິ່ງທີ່ເຈົ້າເວົ້າ ແລ້ວຂ້ອຍຈະແກ້ໄຂບັນຫາຂ້ອຍ ຂ້ອຍຍອມຊື້ ຍອມຈ່າຍເງິນ ເພາະຂ້ອຍຈະແກ້ໄຂບັນຫາຂ້ອຍ ຂ້ອຍກໍເລີຍຊື້ຕົວນັ້ນມາ ແຄ່ນີ້ເອງເນາະ. ສະນັ້ນ ຖ້າເຮົາໄປຄາດຫວັງເຂົາເກີນນັ້ນ ສະແດງວ່າເຮົາຫັ້ນເບິ່ງຄົນບໍ່ອອກ ບອກຄົນບໍ່ໄດ້ ໃຊ້ຄົນບໍ່ເປັນ ເອີ້ນວ່າໃຊ້ຄວາມແຕກຕ່າງໃນສັງຄົມບໍ່ເປັນເນາະ. ສະບາຍດີທ່ານ ສະບາຍດີ. ຂ້າພະເຈົ້າ ທົງໄຊ ປິດຊາ ເພັດເມືອງລາວ ເປັນ ເປັນ CEO ຂອງບໍລິສັດ PML 2020 ຈຳກັດ ທຸກທ່ານ. ມື້ນີ້ເຮົາມາພົບກັນເຊັ່ນເກົ່າເຊັ່ນເຄີຍກັບເລື່ອງລາວດີໆ ວິທີການເຮັດທຸລະກິດເຄືອຂ່າຍ ເຮັດຈັ່ງໃດໃຫ້ປະສົບຄວາມສຳເລັດຢ່າງຍິ່ງໃຫຍ່. ສະນັ້ນມື້ນີ້ເວົ້າເຖິງຫ້າບັນໄດສູ່ຄວາມສຳເລັດໃນການປິດການຂາຍເນາະ. ສະຫຼຸບເລີຍ ເວລາເຮົາຈະໄປຂາຍຂອງເນາະ ໃຫ້ຄຳນຶງເຖິງສາມຂໍ້ທີ່ຂ້າພະເຈົ້າເຄີຍເວົ້າ. ໜຶ່ງ ເວົ້າເຖິງປະໂຫຍດຂອງເຂົາທີ່ເຂົາຈະໄດ້ຮັບ. ສອງ ເວົ້າເຖິງວ່າເຮົາຈະໄປຊ່ອຍເຂົາແກ້ໄຂບັນຫາໄດ້ຈັ່ງໃດ. ສາມ ເວົ້າເຖິງວ່າເຮົາຈະພາເຂົານີ້ ຈັບມືເຂົານີ້ໄປສູ່ຄວາມສຳເລັດໃນສິ່ງທີ່ເຂົາຕ້ອງການໄດ້ຈັ່ງໃດ. ສະນັ້ນ ຖ້າເຮົາຄຳນຶງເຖິງສາມຂໍ້ນີ້ ເຮົາໄປຂາຍແຜນທຸລະກິດ ກໍເວົ້າເຖິງປະໂຫຍດທາງແຜນເຂົາຊິໄດ້ຈັ່ງໃດ, ແຜນການຕະຫຼາດໄປແກ້ໄຂບັນຫາເຂົາໄດ້ຈັ່ງໃດ, ແຜນການຕະຫຼາດຈະພາເຂົາສູ່ຄວາມສຳເລັດໄດ້ຈັ່ງໃດ. ຖ້າເຮົາຂາຍແຜນທຸລະກິດ ເອົາສາມຂໍ້ນີ້ໄປເວົ້າ ເຄຍໃຈເປີດໃຈປັບ ເຮົາຊິໄດ້ຄູ່ຮ່ວມທຸລະກິດເຂົ້າມາທັນທີ. ແຕ່ຖ້າວ່າເຮົາໄປຄຸຍກັບຄົນໃໝ່ໆ ຖ້າເຮົາໄປເວົ້າແຕ່ເລື່ອງກຳໄລເນາະ ຢູ່ນີ້ນີ້ ເຈົ້າເຂົ້າມາແລ້ວ ເຈົ້າຊິໄດ້ກຳໄລເທົ່າໃດ 10 ເປີເຊັນ 329 ເປີເຊັນເນາະ ຂາຍງ່າຍຂາຍດີ ໄດ້ກຳໄລໄວ ຂາຍຊ່ອຍກັນ ເຂົາມອງເຫັນປະໂຫຍດທາງກຳໄລ ເຂົາເປີດບິນສະໝັກມາຊື້ຂອງໄປຂາຍ ທ່ານຊິໄດ້ແຕ່ນັກຂາຍເນາະ. ແຕ່ຖ້າວ່າທ່ານໄປເວົ້າແຕ່ເລື່ອງສັບພະຄຸນສິນຄ້າ ສິນຄ້ານີ້ເວົ້າສາມຂໍ້ຄືກັນ ໜຶ່ງ ສິນຄ້ານີ້ໄປຕອບໂຈດເຂົາໄດ້ຈັ່ງໃດ, ສອງ ສິນຄ້າໄປແກ້ໄຂບັນຫາສິ່ງທີ່ເຂົາຕ້ອງການໄດ້ຈັ່ງໃດ, ສາມ ສິນຄ້ານີ້ມັນຊິເຮັດໃຫ້ເຂົາສົມຫວັງໃນສິ່ງທີ່ເຂົາຢາກໄດ້ ໜ້າໃສໜ້າເດ້ງຈັ່ງໃດ. ເຮົາໄປເວົ້າໃຫ້ເຂົາພໍໃຈ ເຂົາເປີດບິນມາແລ້ວກະຊື້ຂອງ ເຮົາຊິໄດ້ສະມາຊິກເໝືອນກັນ ແຕ່ທ່ານຈະໄດ້ພຽງແຕ່ສະມາຊິກທີ່ເປີດບິນມາເປັນຜູ້ບໍລິໂພກ ເຫັນບໍ່? ສະນັ້ນມັນຂຶ້ນກັບເຮົາເວົ້າ ເຮົາຂາຍແບບໃດ ກໍເໝືອນເຮົາໄປຫາປາເນາະ ມັນຂຶ້ນວ່າເຮົາເອົາເຫຍື່ອປາຫຍັງລົງໄປ. ຖ້າເຮົາເອົາເຫຍື່ອໂດດ ເຮົາກໍໄດ້ປາຄໍ່, ຖ້າເຮົາເອົາເຫຍື່ອຈົມ ເຮົາກໍໄດ້ປາດຸກ ຊີ້ນະ ແລ້ວແຕ່ເຫຍື່ອທີ່ເຮົາໄປເນາະ. ອັນນີ້ສຳຄັນຕົວນີ້. ສະນັ້ນ ຫ້າບັນໄດສູ່ຄວາມສຳເລັດໃນການປິດການຂາຍເນາະ ກໍຄືຫ້າຂັ້ນ. ຂັ້ນທີໜຶ່ງນີ້ ເວລາເຮົາໄປຄຸຍກັບເຂົາ ເຮົາຕ້ອງເປີດໃຈລູກຄ້າ ເປີດໃຈລູກຄ້າ. ວິທີເປີດໃຈລູກຄ້າກໍຄື ຟັງເຂົາເວົ້າຫຼາຍກວ່າ ແບບເຮົາຕ້ອງເປັນດັອກເຕີ ເປັນເໝືອນດັອກເຕີ. ດັອກເຕີເວລາຄຸຍກັບຄົນປ່ວຍນີ້ ຄົນປ່ວຍເວົ້າ ເວົ້າ ເວົ້າ ດັອກເຕີຟັງ ຟັງ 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 ຟັງເນາະ ຟັງເຂົາ ແລ້ວກໍເວົ້າເລື່ອງເຂົາ ຟັງເຂົາເວົ້າເລື່ອງເຂົາ. ຄົນທຳມະດາເວລາໂສກັນນີ້ ຈະແຂ່ງກັນເວົ້າເລື່ອງຂອງເຈົ້າຂອງເອງ, ແຕ່ຄົນທີ່ບໍ່ທຳມະດາ ເວລາເຂົາໂສກັນລົມກັນ ເຂົາຈະເວົ້າເລື່ອງຂອງຜູ້ຢູ່ຕົງໜ້າ ຄືເວົ້າຂອງຜູ້ອື່ນ ແລ້ວເຂົາຊິພໍໃຈ. ເມື່ອເຂົາພໍໃຈ ເຂົາຊິເປີດໃຈຢາກຄົບຫາສະມາຄົມກັບເຮົາ. ຂໍ້ໜຶ່ງ ເຮົາຕ້ອງເປີດໃຈລູກຄ້າໃຫ້ໄດ້ກ່ອນ. ເຮົາຕ້ອງເປັນເຂົາເນາະ ເປັນເຂົາ ເຂົ້າໃຈເຂົາ ເຂົ້າໃຈເຂົາ ແລ້ວກະຮູ້ສຶກຄືກັບເຂົາ. ນີ້ຄືແບບທີໜຶ່ງ ເປີດໃຈເຮົາກ່ອນ ໃຫ້ເຂົາຮູ້ສຶກແບບໄວ້ວາງໃຈເຮົາກ່ອນ ຍອມຮັບເຮົາກ່ອນ ຢາກລົມກັບເຮົາກ່ອນ ເຊື່ອໝັ້ນເຮົາກ່ອນ. ຂໍ້ທີໜຶ່ງ ເປີດໃຈລູກຄ້າເນາະ ກ່ອນເຮົາຊິປິດການຂາຍໄດ້ເດີ. ຂໍ້ທີສອງ ຫຼັງຈາກເຮົາເປີດໃຈເຂົາແລ້ວ ໃຫ້ເຮົາຄົ້ນຫາຄວາມຕ້ອງການຂອງເຂົາ ຄວາມຕ້ອງການຂອງຜູ້ຢູ່ຕົງໜ້ານີ້ ເຂົາຕ້ອງການເປັນຫຍັງ? ເຂົາຕ້ອງການເປັນຜູ້ບໍລິໂພກ ຫຼືເຂົາຕ້ອງການເປັນນັກຂາຍ ຫຼືເຂົາຕ້ອງການເປັນນັກຂະຫຍາຍທຸລະກິດ ຂະຫຍາຍເຄືອຂ່າຍ ເປັນຄູ່ຮ່ວມທຸລະກິດ ກ້າວໄປນຳກັນ. ເຮົາເບິ່ງຄົນໃຫ້ອອກເນາະ. ຫຼັງຈາກເຮົາເຂົ້າໃຈແລ້ວວ່າ ໂອເຄ ຮູ້ຄວາມຕ້ອງການຂອງເຂົາແລ້ວວ່າເຂົາເປັນຜູ້ບໍລິໂພກ ເປັນນັກຂາຍ ຫຼືວ່າກຸ່ມຂະຫຍາຍທີມ. ຂັ້ນຕອນທີສາມ ບາດນີ້ກໍຄືໃຫ້ທ່ານສະເໜີສິນຄ້າ ຫຼືວ່ານຳສະເໜີສິນຄ້າ ຫຼືການບໍລິການ ຫຼືແຜນທຸລະກິດ. ຖ້າເຂົາຜູ້ບຸກຄົນນີ້ຢາກໄດ້ອາຊີບ ມີຄວາມທະເຍີທະຍານ ມີຄວາມຢາກສຳເລັດໃນຊີວິດ ມີຄວາມຢາກມີລາຍໄດ້ເພີ່ມ ຢາກເປັນຄົນດີ ເປັນຄົນໃຫ້ໂອກາດຜູ້ອື່ນ ເປັນຄົນແບບຊື່ສັດສຸດຈະລິດ ເປັນຄົນທີ່ແບບຢາກປ່ຽນແປງຊີວິດເຈົ້າຂອງ ເຮົານຳສະເໜີທຸລະກິດຢ່າງດຽວ. ບອກເບິ່ງຄົນໃຫ້ອອກເດ້. ເວລາຂັ້ນຕອນທີສາມ ເວລານຳສະເໜີຫັ້ນ ນຳສະເໜີຕາມປະເພດຂອງຄົນ. ຖ້າເຂົາເປັນຄົນກຸ່ມຊົງ ຄຳວ່າທຸລະກິດບໍ່ແມ່ນວ່າເຂົາຕ້ອງລວຍມາກ. ບາງຄົນບໍ່ລວຍ ບໍ່ມີເງິນໃນກະເປົາ ແຕ່ເຂົາມີຄວາມຄິດທຸລະກິດ ມີຄວາມຄິດ ມີຄວາມຢາກ ມີຄວາມທະເຍີທະຍານ ມີຄວາມຊື່ສັດສຸດຈະລິດ ມີຄວາມແບບຕັ້ງໃຈຈິງຊີ້ນະ. ເຮົາກໍນຳສະເໜີແຜນທຸລະກິດ BPS ເຊເວຕາ. ເວລານຳສະເໜີ ໜຶ່ງ ເວົ້າເຖິງປະໂຫຍດທີ່ເຂົາຈະໄດ້, ສອງ ເວົ້າເຖິງວ່າແຜນທຸລະກິດຂອງເຮົານີ້ໄປແກ້ໄຂບັນຫາຊ່ວຍເຂົາໄດ້ຈັ່ງໃດ, ສາມ ເວົ້າເຖິງວ່າແຜນທຸລະກິດຂອງເຮົານີ້ຈະພາເຂົາໄປສູ່ຄວາມສຳເລັດໄດ້ຈັ່ງໃດ. ແຄ່ນີ້ເອງ ນຳສະເໜີເຂົາ. ແຕ່ຖ້າວ່າເຂົາເປັນກຸ່ມນັກຂາຍ ເບິ່ງແລ້ວເຂົາຕ້ອງການກຳໄລ ເວົ້າເຖິງເລື່ອງກຳໄລ ກຳໄລ ກຳໄລ ກັບນຳສະເໜີສິນຄ້າທີ່ຂາຍໄດ້ ຂາຍງ່າຍ ຂາຍໄວ ເພື່ອເຂົາຂາຍເບິດແລ້ວຊື້ຊ້ຳ ຂາຍເບິດແລ້ວຊື້ຊ້ຳ ແບບຂາຍບໍ່ຈົບຈັກເທື່ອ ເຫັນບໍ່? ຖ້າວ່າເຂົາເປັນກຸ່ມຜູ້ບໍລິໂພກ ກໍຕອບສະໜອງໃນສິ່ງທີ່ເຂົາຕ້ອງການເນາະ ຂໍໃຫ້ເປີດບິນມາ ແລ້ວກໍຊື້ໃສ່ ໄດ້ຜົນປະໂຫຍດກັບຄືນ ແລ້ວກໍສະສົມຄະແນນໄດ້ຄືກັນ ເຫັນບໍ່? ເອີ້ນວ່າຂັ້ນທີສາມ ຄືນຳສະເໜີໃຫ້ຖືກກັບກຸ່ມເນາະ. ເມື່ອເຮົານຳສະເໜີຖືກກຸ່ມແລ້ວ ເຂົາຊິພໍໃຈເຮົາດອກ ທຸກທ່ານ. ແລະ ຂໍ້ທີສີ່ເນາະ ມັນມີຫ້າບັນໄດ ບັນໄດທີສີ່ກໍຄື ຕອບຂໍ້ໂຕ້ແຍ້ງ ທຸກທ່ານ ຕອບຂໍ້ໂຕ້ແຍ້ງ ຂໍ້ສົງໄສ. ສະນັ້ນ ຂໍ້ໂຕ້ແຍ້ງ ຂໍ້ສົງໄສ ເວລາເຮົາເວົ້າໄປແລ້ວ ເຂົາແຍ້ງມາ ເຂົາຖຽງມາ ເຂົາສົງໄສມາ ເຮົາຕ້ອງຕອບໃຫ້ໄດ້. ຕອບໃຫ້ໄດ້. ວິທີຕອບຂໍ້ສົງໄສໃຫ້ໄດ້ກໍຄື ຕອບຂໍ້ສົງໄສຂໍ້ທີ່ຍັງໃຫ້ໄດ້ ຄືຕອບແບບບໍ່ໃຫ້ຜິດກັນ, ຕອບແບບໃຫ້ໄດ້ປະໂຫຍດທັງສອງຝ່າຍ, ຕອບຂໍ້ໂຕ້ແຍ້ງໃຫ້ໄດ້. ການຕອບຂໍ້ໂຕ້ແຍ້ງຕ້ອງໃຫ້ຊະນະທັງສອງຝ່າຍ, ເຈົ້າໄດ້ຂ້ອຍໄດ້, you win I win, ຕ່າງຄົນຕ່າງຊະນະເນາະ. ແລະ ຂໍ້ທີຫ້າ ຫຼັງຈາກຕອບຂໍ້ໂຕ້ແຍ້ງພໍໃຈແລ້ວ, ຂໍ້ທີຫ້າ ບັນໄດສຸດທ້າຍກໍຄືປິດການຂາຍ. ຄຳວ່າປິດການຂາຍກໍຄືການເອົາເງິນມາໃຫ້ໄດ້ເນາະ, ປິດການຂາຍຄືເອົາເງິນມາໃຫ້ໄດ້, ເອົາເງິນເຂົາມາໃຫ້ໄດ້ເນາະ, ແລ້ວເອົາສິນຄ້າ ແລະ ບໍລິການຂອງເຮົາໄປລົງຊື່ລົງທະບຽນ, ສ່ວນອື່ນໆ ຈັ່ງຄ່ອຍຕິດຕາມອີກສະເຕັບຕໍ່ໄປ, ກ້າວຕໍ່ໄປອີກເນາະ. ສະນັ້ນ ຫ້າບັນໄດສູ່ຄວາມສຳເລັດກໍຄື ໃນການປິດການຂາຍນີ້ຄື ໜຶ່ງ ເປີດໃຈລູກຄ້າ, ສອງ ຄົ້ນຫາຄວາມຕ້ອງການຂອງລູກຄ້າໃຫ້ໄດ້, ສາມ ນຳສະເໜີ ບາດນີ້ນຳສະເໜີສິນຄ້າ ແລະ ການບໍລິການໃຫ້ຕົງຈຸດ, ໃຫ້ຕົງບັນຫາ, ໃຫ້ຕົງຈຸດທີ່ເຂົາຕ້ອງການ ແລະ ຂໍ້ທີສີ່ ເຮົາຕ້ອງຕອບຂໍ້ໂຕ້ແຍ້ງໃຫ້ໄດ້, ຕອບຂໍ້ສົງໄສໃຫ້ເຂົາ, ແກ້ໄຂແບບຄວາມກັງວົນທີ່ເຂົາມີໃນໃຈ ແລະ ຂໍ້ທີຫ້າ ປິດການຂາຍ. ປິດການຂາຍທັນທີ ຄືການເອົາເງິນມາ ເອົາຂອງໄປ, ຫຼັງຈາກນັ້ນຈະຄ່ອຍຕິດຕາມກັນຕໍ່ວ່າຈັ່ງໃດ. ຕອນນີ້ລົງຊື່ລົງທະບຽນກ່ອນ. ສະນັ້ນ ນັກຂາຍທີ່ເກັ່ງຕ້ອງປິດການຂາຍໄດ້, ບໍ່ແມ່ນນັກຂາຍແບບພໍແຕ່ວ່າຢາກເວົ້າຊື່ໆ. ນັກຂາຍທຳມະດາມີແຕ່ຢາກເວົ້າ ຢາກເວົ້າ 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 ເວົ້າ ເວົ້າ ເວົ້າຈົນບໍ່ໄດ້ເງິນ, ເວົ້າຈົນບໍ່ມີໃຜຊື້, ສະແດງວ່າບໍ່ເປັນປະໂຫຍດທຸກທ່ານເນາະ. ແຕ່ວ່ານັກປິດການຂາຍຕ້ອງສາມາດເອົາເງິນເຂົາມາໃຫ້ໄດ້ ດ້ວຍເຂົາພໍໃຈ ເຮົາພໍໃຈ, ຕ່າງຄົນຕ່າງວິນ, you win I win. ຂາຍຄວາມພໍໃຈ, ຂາຍແບບໃຫ້ມີອະນາຄົດໄປ, ຂາຍໃຫ້ເຂົາສາມາດເດີນລະບົບຕໍ່ໄປໄດ້. ອັນນີ້ຄືເວົ້າໃຫ້ຟັງເນາະ. ລວມໆ ມື້ນີ້ທຸກທ່ານໄປຍ້ອນຟັງຄືນກໍແລ້ວກັນເນາະ, ແຕ່ຕົ້ນຮອດຈົບນີ້ເປັນຄວາມຮູ້ດີໆເນາະ. ວິທີເບິ່ງຄົນໃຫ້ອອກເນາະ, ບອກຈັ່ງໃດ, ເບິ່ງຄົນອອກວ່າເຂົາຢູ່ກຸ່ມໃດ, ບອກຈັ່ງໃດ ແລະ ເຫດຜົນວ່າເປັນຫຍັງເຮົາຈັ່ງຂາຍໄດ້ ແລະ ເປັນຫຍັງເຮົາຈັ່ງຂາຍບໍ່ໄດ້. ເວລາເຮົາຕ້ອງການນັກທຸລະກິດ ແລະ ເປັນຫຍັງເຮົາຈັ່ງໄດ້ແຕ່ນັກຂາຍ, ເປັນຫຍັງເຮົາຈັ່ງໄດ້ແຕ່ຜູ້ບໍລິໂພກ. ເຮົາໄປເວົ້າຜິດໝ່ອງໃດ, ເຮົາເວົ້າຜິດແບບໃດເຂົາຈັ່ງໄດ້ແຕ່ສ່ຳນີ້. ກໍແກ້ໄຂໃຫ້ທຸກທ່ານຟັງແລ້ວ.